ມື້ນີ້ເປັນການສົນທະນາທຳເປັນພາສາລາວຕາມການເຈົ້າ ເປັນວັນອາທິດທີ 12. ກ່ອນຈະເຂົ້າສົນທະນາທຳ ເຮົາກາບພະລັດຕະນະໄຕກ່ອນ. ຂໍເຊີນເອື້ອຍສີສົມພອນກ່າວເປັນພາສາບາລີເນາະ, ຫຼັງຈາກນັ້ນເຊີນຈະກ່າວເປັນພາສາລາວເຈົ້າ. ຂອບໃຈຫຼາຍໆ ເຊີນເອື້ອຍເລີຍເຈົ້າ. ໂດຍ ສະບາຍດີທ່ານອາຈານ, ສະບາຍດີທຸກທ່ານ. ຂໍເຊີນທຸກທ່ານກາບພະລັດຕະນະໄຕນຳກັນເນາະ. ອະລະຫັງ ສຳມາສຳພຸດໂທ ພະຄະວາ, ພຸດທັງ ພະຄະວັນຕັງ ອະພິວາເທມິ, ສະວາກຂາໂຕ ພະຄະວະຕາ ທຳໂມ, ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ, ສັງຄັງ ນະມາມິ. ສາທຸ. ໂດຍ ຂອບໃຈເອື້ອຍສີສົມພອນຫຼາຍໆເຈົ້າ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ, ພະອົງນັ້ນເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ພະຜູ້ມີພະພາກເຈົ້າເປັນພະອໍລະຫັນ, ດັບໄຟກິເລດ, ໄຟທຸກທັງສິ້ນ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ, ຜູ້ຮູ້, ຜູ້ຕື່ນ, ຜູ້ເບີກບານ. ພະທຳເປັນຄຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້າຂໍນະມັດສະການພະທຳ. ພະສົງສາວົກຂອງພະຜູ້ມີພະພາກເຈົ້າເປັນຜູ້ປະຕິບັດດີແລ້ວ. ຂ້າພະເຈົ້າຂໍນະມັດສະການ, ຂໍນອບນ້ອມພະສົງ. ສາທຸ, ສາທຸ, ສາທຸເຈົ້າ. ເຮົາເຂົ້າອັນນັ້ນ ສົນທະນາທຳເລີຍເນາະ. ມື້ນີ້ໃຫ້ໂອກາດແອ ເພາະວ່າແອລາວເປັນຜູ້ມີໃຈບຸນ, ເປັນຜູ້ມັກມີ ເຮັດບຸນຕະຫຼອດ, ເຮືອນກໍຕິດວັດ, ຄ້ຳວັດ. ພໍດີແອມີຄຳຖາມ, ແອຖາມເສັງແລ້ວ, ຖາມຂ້ານ້ອຍແລ້ວ, ແຕ່ຂ້ານ້ອຍຢາກໃຫ້ເປັນຖາມຜູ້ເພິ່ນຊ່ຽວຊານ, ເພິ່ນຜູ້ຮູ້ນະ, ຫຼືວ່າຖາມຂຶ້ນມາ ຫຼືວ່າມີເອື້ອຍໆຜູ້ໃດໃນກຸ່ມຕອບແອບໍ່ ແລ້ວ ຫຼືວ່າລາວຈະໃຫ້ອາຈານອະທິບາຍຈັ່ງຊີ້ບໍ່? ແອເຊີນຄຳຖາມເລີຍເຈົ້າ. ຮັລໂຫຼ ແອໄດ້ຍິນບໍ່ເຈົ້າ? ຍັງຢູ່ບໍ່? ຮັລໂຫຼ ສະບາຍດີ. ໂດຍ ເຈົ້າ ເຊີນຄຳຖາມ. ໂດຍ ອັນຂໍອະນຸຍາດເດີ ເອື້ອຍໆ ອ້າຍໆ ແລ້ວກະພະອາຈານ ອັນນ່າ ແອກໍຂໍອະນຸຍາດບັດຄຳ ຂໍກ່າວຄຳວ່າ ອັນຂໍຖາມເນາະ, ຄຳຖາມເປັນຄຳຖາມທີ່ວ່າກ່ຽວກັບຕົວຕົນຂອງຂ້າພະເຈົ້າເອງເນາະ, ຂອງຂ້ານ້ອຍເອງ ທີ່ວ່າເກີດຂຶ້ນກັບຕົວຂ້ານ້ອຍເອງໃນຊີວິດປະຈຳວັນຂອງຂ້ານ້ອຍນີ້ແຫຼະ. ແຕ່ວ່າບັນຫາຂອງ ຄືບັນຫາຂອງຄອບຄົວເນາະ, ໃນຊີວິດປະຈຳວັນຂອງຂ້ານ້ອຍທີ່ວ່າ ໃນໄລຍະຜ່ານມາກໍຄືແບບ ມັນມີຄວາມທຸກໃນໃຈ, ຄວາມກົດດັນ, ມັນມີຄວາມແບບ ຄືສິ່ງທີ່ເຮົາທຳດີທີ່ສຸດແລ້ວ, ແລ້ວເປັນຫຍັງຜົນຂອງກຳທີ່ ຜົນຂອງການທີ່ເຮົາໄດ້ທຳດີໄປແລ້ວ ແລະ ຜົນຂອງໂຕນັ້ນ ຄືບໍ່ໄດ້ເຄີຍມາຕອບສະໜອງກັບຂ້ານ້ອຍແດ່. ຂ້ານ້ອຍຄືມີແຕ່ເປັນຜູ້ໃຫ້ ແລະ ກໍເປັນຜູ້ທີ່ວ່າຕ້ອງໄດ້ຮັບເຄາະກຳອັນນັ້ນບໍ່? ມັນເປັນຫຍັງ ມັນຄືຢູ່ໃນຈິດໃຈ ແລ້ວກໍຄືແບບມັນບໍ່ມີການແບບປ່ອຍວາງເຮົາໄປຈັກເທື່ອຫັ້ນນະ, ມັນຄືມີການມາຈ່ອງມາດຶງໃຫ້ເຮົາບໍ່ພົ້ນທຸກໃຈທຸກກາຍຈັ່ງຊີ້ນີ້ນະ. ກໍເລີຍຢາກຂໍຖາມວ່າ ເຮົາຊິມີອີ່ຫຍັງບໍ່ທີ່ວ່າເຮັດໃຫ້ອັນເລື່ອງໜັກກາຍເປັນເລື່ອງເບົາ ແລ້ວກໍເຮັດໃຫ້ມັນປົດປ່ອຍຈາກຄວາມທຸກ ກິເລດຕັນຫາທັງຫຼາຍທັງປວງນີ້ນະເຈົ້າ. ໂດຍ ໂດຍ ຂອບໃຈຄຳຖາມມາແອຫຼາຍໆ. ແອກໍເປັນຄົນມີໃຈບຸນເນາະ, ເປັນຄົນຊ່ວຍເຫຼືອຄົນ, ເປັນຄົນ ເປັນຜູ້ມັກທານວ່າຊັ້ນຊະ, ຄ້ຳວັດຄ້ຳວາ, ວັນສິນກໍໄປນັ່ງສະມາທິຢູ່ວັດຕະຫຼອດເດ້, ແລ້ວກໍເຂົ້າວັດຟັງທຳຕະຫຼອດ, ນຸ່ງຂາວຫົ່ມຂາວພ້ອມ. ຄືຄຳຖາມແອກໍຄືວ່າ ເຮັດດີມາຕະຫຼອດ, ຫວັງດີກັບຜູ້ອື່ນຕະຫຼອດ, ແຕ່ເປັນຫຍັງຄືໄດ້ຮັບກຳຢູ່? ມັນມີແນວແກ້ກຳອັນໃດບໍ່? ຄວາມໝາຍວ່າຈັ່ງຊີ້ ວ່າເຮັດຈັ່ງໃດຊິແກ້ໃຫ້ມັນດີຂຶ້ນ ຈັ່ງຊີ້ແມ່ນບໍ່? ແມ່ນ. ຖາມເປັນແບບນີ້ບໍ່? ໃຫ້ມັນຈາກ ແມ່ນແລ້ວ, ໃຫ້ຈາກການທີ່ວ່າມັນເຄີຍໜັກໆຜ່ານມາ, ເຮົາກໍຢາກແບບວ່າຫຼຸດພົ້ນເປັນອິດສະຫຼະຫັ້ນນະ, ແບບວ່າເຮົາກໍພະຍາຍາມປ່ອຍວາງກັບສິ່ງທີ່ມັນເກີດຂຶ້ນແລ້ວ, ເຮົາຮູ້ກຳແນກຢູ່ວ່າອັນນີ້ບໍ່ດີ ອັນນັ້ນດີເນາະ, ແຕ່ວ່າໃນເມື່ອເຮົາກໍເຮັດແຕ່ສິ່ງດີໆມາແລ້ວ, ແຕ່ສິ່ງດີໆນັ້ນເປັນຫຍັງຄືບໍ່ເຄີຍຕອບສະໜອງໃຫ້ເຮົາເທື່ອ? ກໍຍັງແຕ່ມີແຕ່ຄວາມແບບບໍ່ດີເຂົ້າມາຫາເຮົາຕະຫຼອດ ແບບຈັ່ງຊີ້ນີ້ນະ. ແລະ ທັງໆທີ່ເຮົາກໍພະຍາຍາມຕັດສິ່ງທີ່ບໍ່ດີອອກຈາກຊີວິດເຮົາໄປແລ້ວ, ແຕ່ມັນກໍຍັງຢາກຫວນຄືນມາ ແບບວ່າບໍ່ຢາກໜີອອກຈາກໃນຄວາມທຸກຂອງເຮົາຫັ້ນນະ, ມັນຍັງຢາກກັບມາຫາເຮົາອີກຈັ່ງຊີ້ນີ້ນະ. ແລ້ວເຮົາຊິມີຫົນທາງໃດບໍ່ທີ່ວ່າຊິແກ້ໃຫ້ຈຸດນີ້ໃຫ້ມັນແບບ ໃຫ້ມັນໄດ້ຕັດຂາດພົ້ນທຸກພົ້ນໂສກນຳກັນຈັ່ງຊີ້ນະ? ໂດຍ ຄຳຖາມກໍເປັນປະໂຫຍດ, ຫຼາຍໆຄົນກໍເປັນແບບນີ້, ບໍ່ແມ່ນແຕ່ແອຜູ້ດຽວເນາະ, ແຕ່ວ່າຫາກວ່າມັນມີຄຳຕອບໃຫ້ ຜູ້ອື່ນກໍຈະໄດ້ ໄດ້ແກ້ໄຂນຳເນາະ. ຄືມະນຸດໂລກເຮົາກະມັນມີເປັນແບບນີ້ຫຼາຍຄົນຢູ່ ບໍ່ ຫຼາຍໆແທ້ໆເລີຍແຫຼະ. ສະນັ້ນກະຂໍຄວາມເມດຕາຈາກໃນກຸ່ມເນາະ ເອື້ອຍໆ ຜູ້ທີ່ເພິ່ນຮູ້ນະ ກະໄດ້ກ່າວກັບນ້ອງແອແດ່ ແລ້ວກະເຫຼືອນັ້ນກະໃຫ້ທ່ານອາຈານກ່າວເພີ່ມເນາະ. ເຊີນເອື້ອຍເນາະ ແອບຟັງພວກເອື້ອຍໆໃນກຸ່ມເນາະ ລອງຕັ້ງໃຈຟັງເບິ່ງ ແລ້ວກະມາຖາມເບິ່ງ ເພື່ອວ່າມັນຈະໄດ້ດີຂຶ້ນ ເພາະວ່າກະເຫັນອັນເປັນມາດົນແລ້ວເດ້ເນາະ ຫຼາຍສິບປີແລ້ວເນາະ. ໂອເຄເຈົ້າ ຂອບໃຈຫຼາຍໆ. ເຊີນເດີ ຜູ້ໃດຊິກ່າວກັບຊ່ອຍແອ. ເຈົ້າ ໂດຍ ສະບາຍດີນ້ອງແອ. ເອົ້າ ເຊີນນ້ອງພອນກ່ອນເຈົ້າ ເຊີນນ້ອງພອນກ່ອນເຈົ້າ ເຈົ້າ ເຊີນ ເຊີນເນາະ. ໂດຍ ຂອບໃຈເອື້ອຍແມວ. ນາງແອຈະມີແຕ່ຜູ້ຮັກແທ້ເດີ ເອື້ອຍແມວວ່າພອນຢາກຊ່ອຍ. ຂອບໃຈຫຼາຍໆເດີເຈົ້າ. ໂດຍ ຂອບໃຈທຸກຄົນເດີ ຂອບໃຈຫຼາຍໆ. ດີ ເຊີນ ເຊີນນ້ອງພອນເຈົ້າ ເຊີນ ເຊີນ. ຂອບໃຈຫຼາຍ ໆ. ເປັນຄຳຖາມທີ່ດີເນາະ ເພາະວ່າຄຳຖາມນີ້ ສ່ວນຕົວເອງກໍເຄີຍຖາມຄືກັນວ່າ ເປັນຫຍັງສິ່ງທີ່ເກີດຂຶ້ນຈັ່ງເກີດຂຶ້ນກັບເຮົາ ກໍເພາະເປັນເຮົາຈັ່ງເກີດຂຶ້ນກັບເຮົາ. ກໍເລີຍໄດ້ຍິນໄດ້ຟັງອັນມາວ່າ ເພາະເປັນເຮົານີ້ແຫຼະ ສິ່ງທີ່ເກີດຂຶ້ນຈັ່ງເກີດຂຶ້ນກັບເຮົາ ເພາະມີເຮົາ ເພາະຖ້າເປັນຄົນອື່ນຈະບໍ່ເກີດຂຶ້ນ. ຄືສິ່ງທີ່ເກີດຂຶ້ນກັບນ້ອງແອເນາະ ຈະບໍ່ເກີດຂຶ້ນກັບເອື້ອຍ, ສິ່ງທີ່ເກີດຂຶ້ນກັບເອື້ອຍກໍຈະບໍ່ເກີດຂຶ້ນກັບນ້ອງແອ, ສິ່ງທີ່ເກີດຂຶ້ນກັບມະນຸດແຕ່ລະຄົນ ຫຼືກັບສັດແຕ່ລະຄົນ ກໍຈະເປັນກຳຂອງຜູ້ນັ້ນຈຶ່ງເກີດຂຶ້ນແບບຊັ້ນ. ຖ້າບໍ່ແມ່ນເຮົາ, ບໍ່ແມ່ນຕົວຕົນຂອງເຮົາ, ເຮົາບໍ່ໄດ້ເກີດມາເປັນຄົນຜູ້ນີ້, ສິ່ງເຫຼົ່ານີ້ກໍຈະບໍ່ເກີດຂຶ້ນກັບເຮົາ. ອັນນີ້ເອື້ອຍກໍຫາກໍເຂົ້າໃຈ ເພາະວ່າເມື່ອກ່ອນນີ້ກໍມີແຕ່ວ່າເປັນຫຍັງສິ່ງທີ່ເກີດຂຶ້ນແບບນີ້ ເພາະເຮົາມີແຕ່ທຳຄຸນງາມຄວາມດີເນາະ ແລ້ວກໍຢາກໃຫ້ຄົນອື່ນເປັນຢ່າງທີ່ເຮົາຕ້ອງການ. ເຮົາຕ້ອງການຢາກໃຫ້ເຂົາເປັນໃນສິ່ງທີ່ເຮົາຢາກໄດ້ ກໍເລີຍທຳໃຫ້ເຮົາເຈັບປວດເມື່ອຍ ຈົນວ່າໄດ້ຟັງຄຳຂອງພະສຳມາສຳພຸດທະເຈົ້າເນາະ ເພິ່ນຈັ່ງເວົ້າວ່າ ເຂົາກໍເປັນເຂົາ ເຮົາກໍເປັນເຮົາ, ສິ່ງທີ່ເກີດຂຶ້ນກັບເຂົາ ຫຼືວ່າຄົນທຸກຄົນກໍເປັນເຂົານັ້ນແຫຼະ ກໍເປັນຂອງເຂົາເຈົ້າ. ອຸປະນິໄສຂອງແຕ່ລະຄົນ ເຂົາເຈົ້າກໍເກີດເປັນເຂົາເຈົ້າ, ມະນຸດເຮົາແຕ່ລະຄົນກໍເກີດເປັນ ມີກຳເປັນຂອງຕົນເອງ. ເຂົາເຈົ້າຈະບໍ່ເປັນໃນສິ່ງທີ່ເຮົາຕ້ອງການ, ແມ້ແຕ່ໂຕເຮົາເອງ ເຮົາກໍຈະບໍ່ເປັນໃນສິ່ງທີ່ຄົນອື່ນຕ້ອງການ. ຢ່າງທີ່ນ້ອງແອເນາະ ເຂົ້າວັດຟັງທຳ ເຮັດໃນສິ່ງທີ່ນ້ອງແອຄິດວ່າດີ, ແຕ່ສຳລັບຄົນອື່ນ ເປັນຫຍັງເຂົາເຈົ້າບໍ່ໄປເຂົ້າວັດຟັງທຳ? ເປັນຫຍັງເຂົາເຈົ້າບໍ່ມາຮຽນຮູ້? ເປັນຫຍັງເຂົາເຈົ້າບໍ່ມາສົນທະນາທຳ? ກໍເປັນຂອງແຕ່ລະຄົນ. ຈັ່ງຊັ້ນເຮົາຈຶ່ງວ່າ ແທນທີ່ເຮົາຈະໄປຕ້ອງການໃຫ້ຄົນອື່ນເຮັດໃນສິ່ງທີ່ເຮົາຕ້ອງການນະ, ເຮົາຕ້ອງເບິ່ງໂຕເຮົາເອງສາກ່ອນ, ເຮົານີ້ແຫຼະ ເພາະວ່າເຮົາເປັນໂຕເຮົາ. ເປັນຫຍັງເຮົາຕ້ອງເຈັບ? ແລະເປັນຫຍັງເຂົາເຮັດໃຫ້ເຮົາເຈັບ? ເຂົາເຮັດກໍແມ່ນເຂົາເປັນຄົນເຮັດ, ແລ້ວເປັນຫຍັງເຮົາໄປຕ້ອງໄປເຈັບ? ກະພະຍາຍາມເບິ່ງບ່ອນນີ້ເນາະ, ກະບໍ່ຮູ້ຈະອະທິບາຍໄປຈັ່ງໃດ, ເພາະວ່າເຫັນບ່ອນນີ້ວ່າ ເຮົາຈະໄປປ່ຽນຄົນອື່ນນະບໍ່ໄດ້ເດັດຂາດ, ເພາະວ່າສິ່ງທີ່ເກີດມາໃນໂລກນີ້ບັງຄັບບັນຊາບໍ່ໄດ້ເນາະ, ຢ່າງທີ່ເຮົາເຄີຍໄດ້ຮຽນໄດ້ຟັງມາ, ເກີດຂຶ້ນແລ້ວກໍດັບ, ບັງຄັບບັນຊາບໍ່ໄດ້. ເຖິງແມ່ນໂຕເຮົາເອງ ເຮົາເກີດມາແຕ່ລະມື້ນີ້ ເຮົາບັງຄັບໂຕເຮົາໄດ້ບໍ່? ບໍ່ໄດ້ເລີຍ. ເບິ່ງໂຕເຮົາເອງນີ້ລະກ່ອນ, ກ່ອນທີ່ຈະໄປເບິ່ງຄົນອື່ນ, ກ່ອນທີ່ຢາກຈະໃຫ້ຄົນອື່ນເຮັດໃນສິ່ງທີ່ເຮົາຕ້ອງການ. ແມ້ແຕ່ໂຕເຮົາເອງ ເຮົາກໍຍັງບໍ່ສາມາດທີ່ຈະເຮັດໃນສິ່ງທີ່ເຮົາຕ້ອງການໄດ້ເລີຍ. ເຮົາເວົ້າວ່າເຮົາຈະເຂົ້າວັດຟັງທຳ, ເຮົາຈະບໍ່ເວົ້າຂີ້ຕົວະ, ບັດເວລາມີເລື່ອງມີລາວມາ ເຮົາກໍຍັງຕົວະຢູ່. ເຮົາກໍຍັງເວົ້າໃນສິ່ງທີ່ວ່າ ຄືວ່າມັນອາດຈະບໍ່ສຳຄັນ, ເຮົາກໍຍັງເວົ້າໄປ. ຫຼືວ່າເຮົາຈະບໍ່ໃຈຮ້າຍຊະ, ເຮົາບໍ່ຢາກໃຈຮ້າຍ, ເຮົາບໍ່ມັກເລີຍຄວາມໃຈຮ້າຍນີ້, ເຮົາກໍຍັງໃຈຮ້າຍຢູ່. ຫຼືຕື່ນເຊົ້າມາເຮົາຢາກນອນສະບາຍໆ, ເປັນຫຍັງເຮົາຕ້ອງລຸກ? ແມ້ແຕ່ແຄ່ນີ້ ສິ່ງທີ່ວ່າເກີດຂຶ້ນນຳເຮົາທຸກມື້ທຸກມື້ນະ, ເຮົາກໍຍັງບັງຄັບບັນຊາໂຕເຮົາເອງບໍ່ໄດ້ເລີຍ. ນີ້ກໍເລີຍກັບມາຄິດວ່າ ຕ້ອງບັງຄັບບັນຊາໂຕເອງໄດ້ກ່ອນ, ເບິ່ງໂຕເອງໄດ້ກ່ອນວ່າ ໂຕເຮົາເອງ ເຮົາສາມາດເຮັດໃນທຸກສິ່ງທຸກຢ່າງທີ່ເຮົາຕ້ອງການໄດ້ບໍ່? ບໍ່ໄດ້ເລີຍ. ໃນເມື່ອເຂົ້າໃຈບ່ອນນີ້ແລ້ວ ກໍເລີຍມີແຕ່ວ່າ ເຂົ້າໃຈທຳມະເປັນສິ່ງທີ່ເກີດດັບ, ທຸກສິ່ງທຸກຢ່າງກໍເປັນທຳມະ, ເກີດແລ້ວກໍດັບ, ບໍ່ແນ່ນອນ, ບໍ່ທ່ຽງ. ແນວໃດທີ່ເຮົາມີຄວາມສຸກ, ແນວໃດທີ່ເຮົາມີຄວາມສະບາຍໃຈ, ເຮົາຄິດວ່າເຮົາເຮັດຖືກ, ເຮົາເຂົ້າໃຈທຳມະ, ເຮົາຮຽນຮູ້ໃນສິ່ງທີ່ພະສຳມາສຳພຸດທະເຈົ້າເພິ່ນສັ່ງສອນ. ອັນນີ້ແຫຼະໃນທາງຂອງເຮົາ, ເຮົາຈະເບົາສະບາຍ, ເຮົາຈະບໍ່ເກັບເອົາທຸກສິ່ງທີ່ຄົນອື່ນເຮັດ, ສິ່ງທີ່ຄົນອື່ນກະທຳ, ກໍແມ່ນເຂົາເຈົ້າເປັນຄົນກະທຳ, ບໍ່ແມ່ນເຮົາເລີຍ. ເຂົາທຳບາບ ກໍແມ່ນເຂົາໄດ້ບາບ, ເຂົາເຈົ້າເວົ້າດີ ກໍແມ່ນເຂົາໄດ້ດີ. ລະເຮົາລະ ເຮົາຈະໄປເກັບໃນສິ່ງທີ່ເຮັດເຮົາເຈັບ ຫຼືວ່າເຮັດໃຫ້ເຮົາບໍ່ສະບາຍໃຈ ຫຼືວ່າເຮັດໃຫ້ເຮົາດີໃຈກໍຕາມ, ມັນຈະບໍ່ຊ່ວຍຫຍັງເຮົາໄດ້ເລີຍ ນອກຈາກໂຕເຮົາເອງເຂົ້າໃຈໃນສິ່ງທີ່ມີຈິງໃນຊີວິດປະຈຳວັນ. ອີ່ຫຍັງມີຈິງ ກໍຄືໂຕເຮົານີ້ແຫຼະ. ເຮົາເຫັນວ່າເຮົາມີຈິງ, ແທ້ໆທີ່ຈິງແລ້ວເຮົາບໍ່ມີ. ອັນນາກໍຂໍຝາກນ້ອງແອໄວ້ເທົ່ານີ້ລະ. ຂໍເຊີນເອື້ອຍແມວຕໍ່ວ່າມີຫຍັງຈະຊ່ວຍນ້ອງ. ຂໍຂອບໃຈເອື້ອຍຫຼາຍໆເດີ ທີ່ໃຫ້ຄຳຄິດຄຳເຫັນ ແລະກະຄຳແນະນຳທີ່ດີໆ. ຂອບໃຈຫຼາຍໆ. ເຈົ້າ ກາບທ່ານອາຈານທັງສອງເນາະ ເພາະວ່າຢູ່ຫຼັງໄມເຫັນເປັນພາບອາຈານສະຫງົບເນາະ ແຕ່ວ່າຈິງໆກໍມີອາຈານແດງເພິ່ນຢູ່ທາງຫຼັງຄອຍຟັງເຮົາຢູ່. ອັນດັບແລກກໍຕ້ອງກາບອະນຸໂມທະນາໃນບຸນຂອງນ້ອງແອເນາະ ເພາະວ່າເອື້ອຍກໍເຫັນນ້ອງແອນີ້ເປັນຄົນງາມ ເປັນຄົນມີສະເໜ່ ເປັນຄົນມີບຸນ ແລ້ວກະກາບອະນຸໂມທະນາອີກຢ່າງໜຶ່ງກໍຄືວ່ານ້ອງແອນີ້ໄດ້ມາພໍ້ຄົນທີ່ເປັນມິດທີ່ດີໃນຊີວິດ ກໍຄືໄດ້ມາພໍ້ ເພິ່ນວ່າໃນເປັນມົງຄົນອັນແລກເນາະ ເພາະວ່າບໍ່ຄົບຄົນພານ ແລ້ວກໍພົບມິດທີ່ດີ ກໍຄືມາພໍ້ ຊິວ່າສັດບຸລຸດກໍແມ່ນ ກໍຄືຜູ້ທີ່ເພິ່ນມີຄວາມຫວັງດີ ມີຄວາມດີທີ່ຊິໃຫ້ເຮົາ ແລ້ວກໍໃຫ້ຄຳແນະນຳເຮົາໄດ້ໄປໃນທາງຕາມພະທຳຄຳສອນຂອງພະອະລະຫັນຕະສຳມາສຳພຸດທະເຈົ້າ. ອັນດັບແລກກໍຄືນ້ອງເສງທີ່ເປັນເອື້ອຍ ເປັນຄົນທີ່ຮູ້ໃນເລື່ອງນີ້ ແລ້ວກໍມີອາຈານເປັນຜູ້ທີ່ຊິມາໃຫ້ຄຳແນະນຳຂອງເຮົາ. ອັນນີ້ເອື້ອຍກໍຕ້ອງກາບຂໍອະນຸໂມທະນາໃນບຸນກຸສົນຂອງນ້ອງເສງຂອງທ່ານອາຈານ ແລ້ວກໍໂດຍສະເພາະຂອງນ້ອງແອ ທີ່ໄດ້ມາພໍ້ກັນລະຍານະມິດ ເພາະວ່າຄືນ້ອງແອວ່ານັ້ນແຫຼະ ເພາະວ່າຟັງແລ້ວນີ້ເໝືອນນ້ອງພອນ ເອື້ອຍກໍມາຢ້ຳອີກວ່າ ມັນເປັນຊີວິດທີ່ພວກເຮົາເຈີຢູ່ຕະຫຼອດຄູ່ມື້ຄູ່ເວັນ. ເປັນຫຍັງພວກເຮົາກໍເກີດຄຳຖາມກັນທຸກຄົນນັ້ນລະວ່າ ເປັນຫຍັງເຮົາກໍເຮັດດີແລ້ວນະເນາະ ໃນຊີວິດຂອງເຮົານີ້ ເຮົາພະຍາຍາມເຮັດດີທີ່ແລ້ວ ເຮົາກໍວ່າເຮັດດີຕາມສັງຄົມ ຫຼືວ່າຕາມທີ່ເຮົາເຂົ້າໃຈກັນນີ້ແຫຼະ ວ່າມັນກໍດີແລ້ວເດີ ໄປວັດຟັງທຳ ປະຕິບັດທຳ ຫຼືພະຍາຍາມເຮັດດີກັບຜູ້ອື່ນລະ ເຮົາກໍເຮັດດີທີ່ສຸດ. ແຕ່ວ່າເປັນຫຍັງຜົນມັນຄືບໍ່ໄດ້ຈັ່ງຊັ້ນ? ເປັນຫຍັງຜົນອອກມາບາງເທື່ອເຮົາກໍຍັງບໍ່ໄດ້ຢູ່ໃນພາວະທີ່ແບບວ່າດີໃຈຫັ້ນນະ ມັນກໍຍັງຄືຍັງມີຄວາມທຸກ ມັນກໍຍັງຢູ່. ກໍເລີຍຕ້ອງມາທົບທວນໄປອີກວ່າ ຢ່າງໝູ່ເອື້ອຍເນາະ ເອື້ອຍກໍ ໝູ່ເອື້ອຍນີ້ກໍຕ້ອງອອກໂຕກັນວ່າ ໝູ່ເຮົາທຸກຄົນລະກໍຍັງເປັນຜູ້ທີ່ສຶກສາໃນພະທຳຄຳສອນ ກໍບຸນວ່າພວກເຮົາເກີດມາພໍ້ຄຳສອນຂອງພະອະລະຫັນຕະສຳມາສຳພຸດທະເຈົ້າ. ທີ່ເອື້ອຍເຂົ້າໃຈອັນດັບແລກເລີຍ ທີ່ເອື້ອຍເຄີຍຖາມເຈົ້າຂອງເດ້ວ່າ ເອະ ສາສະໜາພຸດນີ້ແມ່ນຫຍັງນໍ ເພິ່ນສອນຫຍັງນໍ ວ່າຊັ້ນ. ອັນດັບແລກເພິ່ນສອນໃຫ້ເຮົາຮູ້ຈັກກຳກັບຜົນຂອງກຳເດ້. ເຊື່ອເລື່ອງກຳເດ້ວ່າມັນມີຈິງ. ກຳກໍຄືການກະທຳ ຄືເຈດຕະນາຂອງເຮົາ. ປັດຕະນີ ອັນທີ່ເຮົາຮຽນມາ ອັນນີ້ເອື້ອຍເວົ້າເລື່ອງຮຽນເນາະ ແລ້ວກໍສັງເກດໄປນຳ ແລະ ພິຈາລະນາໄປນຳ ກັບໃນຊີວິດປະຈຳວັນນີ້ ເຮົາກໍເຮັດດີຢູ່ ຄືທຸກຄົນນີ້ລະ ກໍຄືຕາມທີ່ເຮົາທຸກຄົນເຂົ້າໃຈກັນ ເຮັດກັບເຈົ້າຂອງວ່າເຮັດດີ ເອະ ເປັນຫຍັງຜົນມັນຄືບໍ່ໄດ້ດີນໍ ວ່າຊັ້ນ. ກໍຄ່ອຍສຶກສາໄປເນາະ ຫາຄຳຕອບໄປເດ້ ມັນກໍມີຄຳຖາມຢູ່ໃນໃຈເຮົາຢູ່ຕະຫຼອດ. ພະພຸດທະເຈົ້າເພິ່ນວ່າເປັນເລື່ອງກຳ ຫຼື ຜົນຂອງກຳເດ້ ຕານີ້ເພິ່ນວ່າຫຼົບມາເບິ່ງ ໂອ້ ວ່າຊັ້ນ ບັດຕານີ້ມາຮຽນ ຄ່ອຍຮຽນເຂົ້າໄປເນາະ ທີລະຈຸດ ທີລະຈຸດ. ອັນ ຫ້ວຍ ອັນ ມາຮຽນເລື່ອງພະອະພິທຳ ເພິ່ນລົດວ່າ ຄືຈັ່ງທ່ານອາຈານສະຫງົບເພິ່ນກໍສອນເຮົາເນາະ ເລື່ອງວ່າ ອັນກຳທີ່ເຮົາເຮັດນີ້ ມັນມີລົດ ມັນມີ ອັນເພິ່ນໄປເລື່ອງເວົ້າເລື່ອງຊະວະນະເນາະ ອັນເລື່ອງກຳທີ່ມັນຊິໃຫ້ຜົນປັດຈຸບັນນີ້ ອັນສິ່ງທີ່ເຮົາເຮັດຢູ່ທຸກຂະນະ ທຸກຂະນະນີ້ ມີໄດ້ວ່າ ມາທຳຄວາມເຂົ້າໃຈມັນວ່າ ບາງອັນນີ້ມັນໃຫ້ຜົນໃນຊາດນີ້ເດ້. ບາງອັນນີ້ເລັວຂະໜາດເລີຍ. ອັນທີໜຶ່ງນີ້ ອັນສອງເຖິງຫົກນີ້ ເພິ່ນໄປໃຫ້ໃນຊາດຕໍ່ໄປ ຫຼື ຂະນະຕໍ່ໄປຫຍັງກໍຕາມ. ອັນທີເຈັດ ອັນຕໍ່ໄປນີ້ໝາຍເຖິງວ່າຊາດອັນໃດໆກໍຕາມ, ແຕ່ວ່າອັນທີເຈັດນັ້ນໄປໃຫ້ໃນຊາດໜ້າທີ່ເຮົາຊິພໍ້ນີ້ລະ. ມັນໂລດເປັນຄ່ອຍໆມາລຳດັບຄວາມເຂົ້າໃຈວ່າ ເອີ ແມ່ນເຮົາເຮັດຢູ່ຕອນນີ້ນີ້ ກໍບໍ່ແມ່ນວ່າຊິໄດ້ໃຫ້ຜົນນະປັດຈຸບັນເດ້. ກໍມີ ອາດຊິມີຢູ່, ແຕ່ວ່າໄອ້ທີ່ມາລໍເຂົ້າຄິວ ຊິມາໃຫ້ຜົນນຳເຮົານີ້ ບໍ່ວ່າດີຫຼືບໍ່ດີ ເພິ່ນມີ ມັນມາລຽງໄວ້ເດ້. ອັນນີ້ເອື້ອຍເວົ້າເປັນພາສາຕາມຄວາມເຂົ້າໃຈເນາະ, ທ່ານອາຈານເພິ່ນຄືຊິມາແຈ້ງໃຫ້ເຮົາຮູ້ລະ. ທີ່ແທ້ເຂົາມາຮຽງລຳດັບໄວ້ແລ້ວ ຈາກຊາດກ່ອນ ຫຼື ຕັ້ງແຕ່ເຮົາເກີດມາ ເຮົາໄປເຮັດຫຍັງໄວ້ແດ່ແລ້ວນັ້ນນະ, ຫຼື ຊາດນີ້ເຮົາອາດຊິ ຕອນນີ້ເຮົາຮູ້ຄວາມ ເຮົາກໍຊິ ຄືຊິພໍຄິດໄດ້ຢູ່, ດີເຮົາກໍຊິຮູ້ວ່າດີຢູ່ດອກ, ຮ້າຍເຮົາກໍຊິພໍຮູ້ວ່າຮ້າຍແດ່. ບາງອັນກໍມາໃຫ້ໃນຊາດນີ້ລະ, ເພິ່ນໄລ່ມາທັນວ່າຊັ້ນຊະ. ແຕ່ວ່າໄອ້ທີ່ເຮົາບໍ່ຮູ້ອີກເດ້ ມັນມາກມາຍເຫຼືອເກີນ. ເອື້ອຍເຖິງບອກວ່າ ເອີ ບາງເທື່ອເອື້ອຍກໍມາຄິດຄືກັນກັບນ້ອງແອວ່າ ເປັນຫຍັງນໍ ບາງເທື່ອເຮົາເຮັດດີໆມາ ມັນຄືບໍ່ໄດ້ດີນໍ. ອັນຜູ້ລາງຄົນແຕ່ນີ້ ມັນເປັນຕາຊັງແທ້, ອັນໃນຄວາມຄິດຂອງເຮົາ ໂທດເນາະ ໃຊ້ຄຳວ່າມັນຄືຊົ່ວແທ້ ມັນຄືຈະເລີນລຸງເຮືອງຈັ່ງຊັ້ນ ມັນກໍມີຊັ້ນນະ. ແຕ່ວ່າພໍເຮົາຫຼົບມາເບິ່ງຄຳສອນຂອງພະພຸດທະເຈົ້າແລ້ວນີ້ ເລື່ອງກຳ ແລະ ການໃຫ້ຜົນຂອງກຳນີ້ ມັນຊິວ່າຊັບຊ້ອນກໍແມ່ນ, ແຕ່ວ່າຊິເປັນຕັກກະ ຊິເປັນລຳດັບ ລຳດັບຂອງເຂົາ ມັນກໍແມ່ນ, ແຕ່ມັນມີເຫດມີປັດໄຈຫຼາຍເຫຼືອເກີນ. ອັນນີ້ເອື້ອຍກໍເລີຍວ່າ ນີ້ລະ ແຕ່ວ່າອັນດັບແລກກໍຄືວ່ານ້ອງແອນີ້ໄດ້ ເປັນການຕັ້ງຄຳຖາມຊຶ່ງດີມາກ ແລະ ດີສຳລັບທຸກຄົນລະ ພວກເຮົາກໍມີຄຳຖາມນີ້ໃນໃຈໝູ່ເຮົາທຸກຄົນ ແຕ່ວ່າພໍເຮົາຄ່ອຍສຶກສາໄປປຸບ ເທື່ອລະນິດເທື່ອລະໜ້ອຍ ມັນຊິຄ່ອຍມາປະມວນໃຫ້ເກີດຄວາມເຂົ້າໃຈຂຶ້ນ ເລື່ອງກຳກັບຜົນຂອງກຳ ທັງດີແລະບໍ່ດີເດ້. ແຕ່ນີ້ ອັນວ່າບາງເທື່ອມັນກະດີ ແນວດີມາໃຫ້ ອັນແນວກໍບໍ່ດີກໍມາໃຫ້ ແຕ່ວ່າຄັນເຮົາເຂົ້າໃຈປຸບປັບນີ້ ເຮົາກໍຊິຄ່ອຍເຂົ້າໃຈມັນ ເຮົາກໍຊິຄ່ອຍ ລະເໝືອນນ້ອງພອນວ່າ ກໍຍ້ອນວ່າມີເຮົາ ຍ້ອນວ່າມັນມີໂຕເຮົານີ້ ໄອ້ໂຕສຳຄັນ ມັນຄວາມບໍ່ຮູ້ ເຮົາໄປຍັງຍຶດຕິດວ່າມັນມີເຮົາ ມັນມີເຂົາ ມັນມີຜູ້ນັ້ນຜູ້ນີ້ ມັນມີສິ່ງນັ້ນສິ່ງນີ້ຢູ່ ມັນກໍເລີຍໄປເປັນຄວາມຍຶດໝັ້ນ ຄວາມອີ່ຫຍັງກໍຕາມ ຄວາມດີ ຄວາມບໍ່ດີ ຈັ່ງຊີ້ນັ້ນນະ ເປັນຜູ້ນັ້ນຜູ້ນີ້ ຈິງໆແລ້ວມັນບໍ່ມີຫຍັງເລີຍໃນຊີວິດຂອງເຮົານີ້. ອັນພໍຟັງອາຈານໄປແລ້ວເນາະ ອັນນີ້ມັນເປັນເລື່ອງຄວາມຄິດຊື່ໆ ບໍ່ແມ່ນວ່າເອື້ອຍເຂົ້າໃຈແລ້ວ ໄດ້ເຫັນແລ້ວເດ້ ໃນສະພາບທຳນັ້ນ ທີ່ແທ້ມັນເກີດມັນດັບຢູ່ຕະຫຼອດ ພວກເຮົາບໍ່ມີຫຍັງເລີຍນັ້ນນະ ເຮົາກໍມີແຕ່ອີ່ຫຍັງລະ ມາປະກອບມາກມາຍເລີຍ ຄັນໄປແຍກອອກເປັນທີລະສ່ວນ ທີລະສ່ວນ ທີລະສ່ວນ ທີລະສ່ວນໄປແລ້ວ ບໍ່ມີຫຍັງແທ້ໆນັ້ນນະ. ແຕ່ວ່າກໍແມ່ນຢູ່ ເປັນເລື່ອງຍາກ ແລ້ວກໍເປັນເລື່ອງການໃຊ້ເວລາໃນການທີ່ຊິໄດ້ມາສຶກສາ ແລ້ວຄ່ອຍພິຈາລະນາໄປເທື່ອລະນິດເທື່ອລະໜ້ອຍ. ອັນ ໃນທີ່ສຸດເອື້ອຍກໍຕ້ອງກາບອະນຸໂມທະນານຳນ້ອງແອຫຼາຍໆ ທີ່ໄດ້ພໍ້ກັນລະຍານະມິດ ອັນ ໂດຍສະເພາະນ້ອງເສັງ ຊຶ່ງເພິ່ນເປັນຜູ້ທີ່ເລັວເດ້ໃນເລື່ອງຄວາມເຂົ້າໃຈ ແລະ ຄວາມສຶກສາ ແລະ ຄວາມມຸ່ງໝັ້ນນະ ໃນການມຸ່ງໝັ້ນທີ່ຊິເບິ່ງທຸກສິ່ງທຸກຢ່າງ ແລະ ເຂົ້າໃຈໄອ້ສິ່ງທີ່ມັນເກີດຂຶ້ນນະປັດຈຸບັນ ແລະ ຄ່ອຍເປັນລຳດັບລຳດັບມາ ແລ້ວກະໃນທີ່ສຸດກໍຄືອາຈານຂອງເຮົາເພິ່ນ ທ່ານອາຈານສະຫງົບ ອາຈານແດງນີ້ ເພິ່ນຮູ້ບໍ່ຮູ້ ເພິ່ນໄປຄົ້ນມາຫາໃຫ້ໝູ່ເຮົາໝົດຊັ້ນນະ ວ່າໃນຄວາມເຂົ້າໃຈຕາມແນວທາງຂອງພະອະລະຫັນຕະສຳມາສຳພຸດທະເຈົ້າ ມີທາງດຽວທີ່ເພິ່ນຊິພາພວກເຮົາອອກຈາກຄວາມທຸກ ຄວາມກັງວົນໃຈທັງຫຼາຍທັງປວງ. ອັນນີ້ກະ ອັນກ່າວທົ່ວໆໄປເນາະ ໃນທີ່ສຸດກໍຊິຂໍກາບທ່ານອາຈານນັ້ນແຫຼະ ເພິ່ນມາສະຫຼຸບໃຫ້ພວກໝູ່ເຮົາຟັງ. ແຕ່ວ່າຄັນມີພີ່ມີນ້ອງຜູ້ໃດຊິເສີມ ບໍ່ວ່ານ້ອງນ້ອຍ ຫຼືວ່າຜູ້ໃດລະ ອັນນ້ອງວັນ ອັນເຂົ້າມາຊິເສີມໃນເປັນພາກພາສາລາວເນາະ ຕ້ອງຂໍອະນຸຍາດທັງຄຸນອັກຄະລາ ພີ່ແໝ່ມ ຄຸນສຸພະວັດເນາະ ທາງນີ້ນັ້ນນະ ໃຜຊິເພີ່ມເຕີມຫຍັງຈັ່ງໃດກະຂໍເຊີນເຈົ້າ. ກາບອະນຸໂມທະນາຫຼາຍໆ. ໂດຍ ດິເສັງຂໍເພີ່ມເຕີມ. ໂດຍ ຂໍຂອບໃຈຫຼາຍໆເດີ ທີ່ເອື້ອຍໃຫ້ຄຳແນະນຳທີ່ ສິ່ງທີ່ດີໆ. ໂດຍ ຂອບໃຈຫຼາຍໆ. ດຽວເສັງຊິລົມກັບແອໜ້ອຍໜຶ່ງ ແລ້ວໃຫ້ອາຈານລົມເນາະ. ພໍດີແອມີແຂກມາເຮືອນ ໄດ້ບໍ່ດົນດອກແອ ປະມານ 9 ໂມງເຮົາກໍເບິດ. ດຽວໃຫ້ແຂກເຂົາເຈົ້າຢູ່ກ່ອນ ດຽວລົມເລື່ອງຂອງແອກ່ອນ ເພາະວ່າໂຕນີ້ມັນເປັນສິ່ງທີ່ປະເສີດໄດ໋ ສິ່ງທີ່ແອເຮັດທຸກມື້ ເຮັດທຸກວັນມາ ສິ່ງທີ່ແອເຮັດບຸນມາຕະຫຼອດກໍດີ ບໍ່ແມ່ນບໍ່ດີ ກໍດີຫຼາຍ ແຕ່ວ່າສິ່ງທີ່ເຮົາລົມກັນນີ້ເປັນສິ່ງທີ່ປະເສີດ ເປັນຄວາມຈິງ ແລ້ວເຮົາຈະໄດ້ຮູ້ວ່າພະພຸດທະເຈົ້າສອນຫຍັງຫັ້ນນະ. ຢູ່ວັດຫັ້ນບໍ່ແມ່ນບໍ່ດີນະ ດີຄືກັນເຈົ້າ ແຕ່ວ່າສິ່ງໃດເຮົາຕ້ອງເບິ່ງວ່າພະພຸດທະເຈົ້າສອນຫຍັງ. ແລະແອຟັງເດີວ່າ ອາທິດທີ່ແລ້ວ ອາທິດທີ່ກ່ອນນີ້ ແອນຶກເຖິງ ແອໄປແຄນາດາແມ່ນບໍ່? ນຶກເຖິງຕອນທີ່ໄປແຄນາດາ ແອນຶກເຖິງຕອນໃດ? ນຶກດຽວນີ້ແມ່ນບໍ່? ຄິດເຫັນວ່າ ເອີ ເຮົາເຄີຍໄປ ອາທິດແລ້ວນີ້ເຮົາໄປແຄນາດາຫຼາຍມື້ນະ ວັນທີ 20 ໄປແຄນາດາ ແມ່ນຄິດຕອນນີ້ແມ່ນບໍ່? ຄັນຄິດຫາມື້ໄປມື້ນັ້ນ ແມ່ນຄິດຕອນນີ້ແມ່ນບໍ່? ຄິດວ່າອັນຕອນໄປ ອັນບໍ່? ເອີ ຄິດທີ່ໄປແລ້ວ ແມ່ນຄິດຕອນນີ້ແມ່ນບໍ່? ຄິດດຽວນີ້ເລີຍ. ຕອນເຮົາໄປອັນແຄນາດານີ້ ເຮົາຄິດວ່າເຮົາຈະໄປເນາະ ເຮົາກໍໄປແລ້ວ ແຕ່ວ່າໄປເຫັນຄວາມສຸກອັນນັ້ນ ເຮົາໄປໄດ້ໃຊ້ຊີວິດແບບຢູ່ພຸ້ນເນາະ ເຮົາໄປພົບກັບສິ່ງໃໝ່ໆ ພົບແນວສິ່ງທີ່ດີໆ ເຮົາໄປເຈີກັບ ຄືຄ້າຍໆ ຄືເປັນໂລກໃບໃໝ່ຂອງເຮົາ ແລ້ວມັນເຮັດໃຫ້ເຮົາມີຄວາມສຸກ ມັນແຮັບປີ ແລ້ວກັບມາເຮົາກໍຍັງນຶກເຖິງອັນຄວາມທີ່ຊົງຈຳດີໆ ທີ່ວ່າເຮົາໄດ້ໄປຜ່ານຈຸດນັ້ນມາຈັ່ງຊີ້ນະ. ໂດຍ ແບບນີ້ບໍ່? ແຕ່ວ່າ ແມ່ນ ແຕ່ວ່ານຶກເຖິງອັນຄວາມຊົງຈຳທີ່ດີ ມັນນຶກດຽວນີ້ແມ່ນບໍ່? ຄັນເວົ້າຫາແລ້ວແມ່ນຄິດເຫັນເລີຍແມ່ນບໍ່? ແມ່ນ. ເຫັນດຽວນີ້ແມ່ນບໍ່? ເຫັນ ຕົວນັ້ນມັນຜ່ານໄປແລ້ວ ແຕ່ວ່າເຮົານຶກດຽວນີ້ ເຮົານຶກດຽວນີ້ແມ່ນບໍ່? ເຮົານຶກ ຄິດວ່າ ເອີ ສິ່ງທີ່ດີໆນັ້ນແຫຼະ ໂດຍ ແມ່ນ ສິ່ງທີ່ເຮົາໄດ້ໄປປະສົບມາແບບດີໆ ຄິດປຶບ ຄິດປຶບ ແລ້ວກໍແມ່ນວ່າ ແລ້ວກໍແມ່ນ ຄັນສົມມຸດເຮົາຄິດປຶບ ເຮົາກໍເຫັນພາບຕົງທີ່ວ່າເຮົາໄດ້ສຳຜັດມາແລ້ວຫັ້ນນະ. ໂອເຄ ແຕ່ວ່າແມ່ນຄິດຕອນນີ້ ຄິດຕອນນີ້ ມີແຕ່ຄິດຕອນນີ້. ແລ້ວບັດນີ້ ເດືອນ 8 ນີ້ຊິໄປຊິງກຽງແມ່ນບໍ່? ມີແຜນຊິໄປຊິງກຽງ ອອກມາລຽບຮ້ອຍແລ້ວ ພາສປອດນີ້ກໍເຮັດລຽບຮ້ອຍແລ້ວ ແຕ່ກໍຄິດດຽວນີ້ຄືກັນ ບໍ່ໄດ້ໄປຄິດເດືອນ 8 ແມ່ນບໍ່? ຄິດຕອນນີ້ ກຳລັງຄິດດຽວນີ້ແມ່ນບໍ່? ແມ່ນ. ເຂົ້າໃຈບໍ່? ຄິດເລື່ອງໄປຄານາດາວັນທີ 20 ເດືອນແລ້ວນີ້ ກໍແມ່ນຄິດດຽວນີ້, ຄິດຊິໄປຊິນຈຽງ ໄປຈີນເດືອນ 8 ນີ້ ກໍແມ່ນຄິດດຽວນີ້ແມ່ນບໍ່? ແມ່ນ. ແລ້ວຄິດອະດີດທີ່ຜ່ານໄປແລ້ວຫັ້ນນະ, ອະດີດມັນເປັນຄວາມຊົງຈຳທີ່ຜ່ານໄປແລ້ວ ບໍ່ມີຢູ່ຈິງ ຄືມັນໝົດໄປແລ້ວ. ອະນາຄົດທີ່ຍັງບໍ່ໄດ້ມາຮອດ ມັນເປັນການປຸງແຕ່ງ ກໍແຕ່ວ່າກໍຄິດດຽວນີ້ແລ້ວກໍໝົດໄປ. ມັນບໍ່ມີ ມື້ວານບໍ່ມີ ເລື່ອງອະນາຄົດກໍບໍ່ມີ ມີແຕ່ຂະນະນີ້ທີ່ໝົດໄປ ໝົດໄປ. ນີ້ຄືຄວາມຈິງທີ່ພະພຸດທະເຈົ້າສອນ. ແຕ່ວ່າໃນນາມສົມມຸດເຮົາຫັ້ນນະ ມື້ວານມີ ອະນາຄົດມີ ປັດຈຸບັນມີ ອັນນີ້ບໍ່ມີຢູ່ຈິງ ແຕ່ມັນເປັນເລື່ອງນາມສົມມຸດ ອັນມັນເຂົ້າໃຈຍາກ. ແບບວ່າເລື່ອງທີ່ມັນຜ່ານມາແລ້ວເນາະ ມັນເປັນເລື່ອງຜ່ານມາແລ້ວ ແລ້ວມັນບໍ່ມີເນາະ ມັນເປັນເລື່ອງສົມມຸດແລ້ວວ່າຊັ້ນຊະ ແມ່ນບໍ່? ແມ່ນ ມັນເປັນເລື່ອງທີ່ສັນຍາຈຳຫັ້ນນະ ຜ່ານໄປແລ້ວ. ແຕ່ວ່າຄືມີແຕ່ດຽວນີ້ນະແອ ບໍ່ມີມື້ອື່ນ ບໍ່ມີມື້ວານ ຕາມຄວາມເປັນຈິງຫັ້ນນະ. ມັນນາມສົມມຸດມັນມີ ແຕ່ມັນເຂົ້າໃຈຍາກຢູ່ ແຕ່ວ່າແອກໍເປັນຄົນດີ ຄົນສະຫຼາດຫັ້ນນະ ເປັນຄົນທີ່ໃຈບຸນສຸນທານ ແຕ່ວ່າມັນກໍຈະເຂົ້າໃຈງ່າຍຢູ່. ຄືເສັງກໍສຶກສາມາຫຼາຍໄດ໋ ເປັນບັກດົນໆ ເສັງກໍຍັງບໍ່ເຂົ້າໃຈ ດຽວນີ້ກໍຍັງເຂົ້າໃຈໜ້ອຍດຽວ. ເຊິ່ງແອກໍຖືວ່າເປັນຜູ້ມີບຸນເຂົ້າໃຈງ່າຍຢູ່ ແອກໍຍັງຮັບຟັງເດ້. ບໍ່ມີມື້ວານ ບໍ່ມີມື້ອື່ນ ມີແຕ່ດຽວນີ້ທີ່ຄິດແລ້ວກໍໝົດໄປ ສິ່ງທີ່ຄິດແລ້ວໝົດໄປ. ຄືພໍ່ແມ່ ເວົ້າເລື່ອງພໍ່ແມ່ແອເນາະ ເພິ່ນກໍໝົດໄປແລ້ວ ຄືໝົດໄປແລ້ວ. ຄ້າຍໆວ່າອັນໃດທີ່ເຮົາຄິດ ເຮົາຄິດຜ່ານມາແປັບດຽວ ພາຍໃນນາທີໜຶ່ງ ຫຼື ວິນາທີໜຶ່ງ ກໍເປັນອະດີດໄປແລ້ວ ກໍຄືມັນບໍ່ມີຕົວຕົນ ມັນບໍ່ມີອີ່ຫຍັງມາແລ້ວ ແມ່ນບໍ່? ມັນຄືອັນໃດທີ່ ກະຢ່າທີ່ວ່າໃນປັດຈຸບັນນີ້ມັນຜ່ານໄປແລ້ວ ກໍຄືໄປເລີຍ ແມ່ນບໍ່? ມັນກໍບໍ່ໄດ້ເປັນຕົວເປັນຕົນ ມັນບໍ່ໄດ້ເປັນສິ່ງທີ່ແບບວ່າ ຍຶດຕິດຂອງເຮົາ ວ່າຊັ້ນຊະ. ມັນບໍ່ມີເປັນເລື່ອງຈິງເນາະ ມັນຜ່ານມາແລ້ວເນາະ. ຄັນເປັນນາມສົມມຸດ ຖ້າເປັນນາມສົມມຸດມັນມີອະດີດ ແຕ່ວ່າດຽວ ຄັນຄວາມຈິງແທ້ໆບໍ່ມີ ຄືມັນໝົດແລ້ວ ມັນໝົດໄປແລ້ວ. ອະນາຄົດກໍບໍ່ມີ ເພາະວ່າມັນເປັນການປຸງແຕ່ງຊື່ໆ. ມື້ອື່ນບໍ່ມີ ມີແຕ່ດຽວນີ້. ເຮົາກິນເຂົ້າມີແຕ່ກິນດຽວນີ້ເດ້ ແມ່ນບໍ່? ບໍ່ໄດ້ກິນມື້ອື່ນ. ກິນເຂົ້າມື້ວານກໍບໍ່ໄດ້ກິນ ມີແຕ່ກິນດຽວນີ້ ກິນຕອນນີ້ແລ້ວກໍໝົດໄປ ກິນຕອນນີ້ແລ້ວກໍໝົດໄປ ບໍ່ໄດ້ກິນມື້ອື່ນ ແລ້ວກໍບໍ່ໄດ້ກິນມື້ວານ ມີແຕ່ຂະນະນີ້. ມັນຍາກຢູ່ ແຕ່ວ່າຟັງຄັກໆ ໄຕ່ຕອງຄັກໆ ອາດຈະເຫັນ ການທີ່ເຮົາເຂົ້າໃຈ ຫຼືວ່າບັນລຸທຳນະ ບໍ່ແມ່ນຈິດທີ່ວ່າວິເສດ ຫຼືວ່າເປັນອີ່ຫຍັງສູງສົ່ງ ພິລຶກ ບໍ່ແມ່ນຈັ່ງຊັ້ນ. ເປັນຈິດທີ່ວ່າເຮົາໄຕ່ຕອງ ແລ້ວກໍຝຶກຫຼາຍ ຝຶກທຸກຂະນະວ່າ ອັນນີ້ແມ່ນຫຍັງ ອັນນີ້ແມ່ນຫຍັງ. ຄືການທີ່ເຮົາເຮັດຫຼາຍໆຫັ້ນນະ ກໍຄືເຮົາຊ້ອມເຕັ້ນທີ່ຈະອອກສັງຄົມຫັ້ນນະແອ. ເວລາເຮົາຊ້ອມນັ້ນຍາກຫຼາຍ ແຕ່ເວລາເຮົາເປັນແລ້ວ ເພງຂຶ້ນກໍໃສ່ໂລດ ບໍ່ໄດ້ກະວ່າຊິຖືກໝູ່ຫຼືບໍ່ຖືກໝູ່. ອັນນັ້ນຕອນເຮົາຊ້ອມນະ ຢຽບຕີນກັນແທບເຈັບ ແທບຊິຕາຍ. ແຕ່ພໍມັນເປັນແລ້ວຫັ້ນນະ ມັນກໍໄປໄດ້ເລີຍ. ອັນຄຳສອນຂອງພະພຸດທະເຈົ້າ ຄືທີ່ເຂົາເຈົ້າບັນລຸທຳຫັ້ນນະ ເຂົາເຈົ້າຟັງວ່າພະພຸດທະເຈົ້າສອນຫຍັງ ແລ້ວເຂົາເຈົ້າກໍພິຈາລະນາ ແລ້ວກໍໄຕ່ຕອງ ໄຕ່ຕອງ. ການປະຕິບັດທຳຫັ້ນນະ ໂລກນີ້ທັງໂລກນີ້ນະ ເປັນຫ້ອງປະຕິບັດທຳ ຄືມີຫົກຊ່ອງທາງ ຫູ ລີ້ນ ຕາ ກາຍ ໃຈ ດັງ. ຖ້າວ່າບໍ່ມີຫູ ບໍ່ມີຕາ ກາຍ ໃຈ ບໍ່ມີພວກນີ້ ຈະບໍ່ມີໂລກ. ຄືຫຼັບຕາປຶບກໍບໍ່ເຫັນໂລດໂລກ. ໂລກມີສິ່ງເຫຼົ່ານີ້ຢູ່ທຸກຂະນະ ທຸກຂະນະນີ້. ລະການທີ່ວ່າເລື່ອງທີ່ມັນມີຈັ່ງຊີ້ນະ ເຖິງບໍ່ມີພະພຸດທະເຈົ້າ ເລື່ອງມັນກໍມີຢູ່ຈັ່ງຊີ້ຄືກັນ. ບັດພະພຸດທະເຈົ້າເພິ່ນໄດ້ບັງເກີດຂຶ້ນມາແລ້ວ ເພິ່ນຈຶ່ງມາບັນຍັດໃຫ້ເຮົາຮູ້ວ່າ ເລື່ອງຈິງມັນຄືແນວໃດ. ລະການທີ່ເຮົາທຸກຢູ່ນີ້ນະ ແອທີ່ທຸກຢູ່ນີ້ນະ ແອບໍ່ຮູ້ຕາມຄວາມເປັນຈິງ ເຊິ່ງມັນບໍ່ມີເຂົາ ບໍ່ມີເຮົາ ມີແຕ່ນາມສົມມຸດຊື່ໆ. ແຕ່ເຂົ້າໃຈຍາກເດີແອເດີ. ແຕ່ວ່າອັນນີ້ຄືຄວາມຈິງ ເຮົາສາມາດພິສູດດ້ວຍຕົວເຮົາເອງໄດ້. ເຊິ່ງມັນຈະເຂົ້າໃຈຍາກຢູ່ ແຕ່ເຫັນດ້ວຍຄວາມເປັນຄົນທີ່ມີບຸນວາສະໜາຂອງແອນະ ຖ້າໄດ້ຍິນໄດ້ຟັງ ແອເອົາໄປພິຈາລະນາ ຕ້ອງໄດ້ແນ່ນອນ. ດ້ວຍຄວາມເຫັນເພິ່ນເປັນຄົນດີຫັ້ນນະ ເຊິ່ງມັນບໍ່ມີຮູບຈິງ. ຄືນາມນາງແອນີ້ນະ ແອນີ້ນະ ເປັນນາມສົມມຸດ ບໍ່ມີຢູ່ ບໍ່ມີແທ້ນະ ມີແຕ່ສົມມຸດໃນເລື່ອງລາວນີ້ ມື້ໜຶ່ງມັນກໍໝົດໄປ ໝົດໄປທຸກຂະນະນະ. ເຊິ່ງຟັງມັນກໍເຂົ້າໃຈຍາກຢູ່ ແຕ່ມັນຄືເລື່ອງຈິງ ລະມັນຕ້ອງໄດ້ອາໄສເວລາໄຕ່ຕອງ. ຄືຕ້ອງໄດ້ອະທິບາຍຍາວຢູ່ ຫຼາຍຢູ່ ເຖິງດີໆທີ່ແອໄດ້ເຂົ້າມາຟັງ ຈະໄດ້ໄຕ່ຕອງເບິ່ງເພີ່ມອີກ. ຈັ່ງໃດໃຫ້ອາຈານເພິ່ນເປັນຜູ້ທີ່ມີເມດຕາ ເວົ້ານຸ້ມນວນນະ. ເສັງກໍເປັນຄົນທີ່ແບບສຶກສາໃໝ່ ກໍຄືກັນ ສຶກສາດົນແລ້ວ ແຕ່ເສັງກໍບໍ່ທັນໄດ້ເຂົ້າໃຈຫຼາຍ ກໍເລີຍເວົ້າໃນມຸມນີ້ແຫຼະໃຫ້ແອຟັງ. ເຊິ່ງວ່າການກະທຳທຸກຢ່າງຫັ້ນນະ ມັນເກີດຈາກເຮົາເຮັດເອງ. ເຮົາເຮັດແລ້ວມັນຄືຈັ່ງມັນຮູ້ ຮ່າງກາຍເຮົານະ ມີຮູບ ຮູບຄືຮ່າງກາຍເຮົາ, ເວທະນາມີຄວາມຮູ້ສຶກມັກຫຼືບໍ່ມັກ ຫຼືວ່າເສີຍໆ, ສັນຍາກໍຄືໂຕທີ່ເຮົາຈຳ ໂດຍມັນຜ່ານໄປແລ້ວນະ, ສັງຂານກໍຄືທີ່ວ່າການປຸງແຕ່ງທີ່ມັນຈະບໍ່ມີ ບໍ່ທັນມີ ແລ້ວເຮົາປຸງແຕ່ງຂຶ້ນນະ, ຈິດວິນຍານກໍຄືທີ່ມາຮັບຮູ້ສິ່ງເຫຼົ່ານີ້ ເຊິ່ງມັນຮັບຮູ້ ມັນເກີດຂຶ້ນແລ້ວມັນຕັ້ງຢູ່ ມັນດັບໄປທຸກຂະນະ ທຸກຂະນະ ມັນຈັ່ງຊີ້ ຄືພະພຸດທະເຈົ້າສອນວ່າ ເພິ່ນຢາກໃຫ້ເຮົາຮູ້ວ່າມັນບໍ່ມີເຮົາ ຄືເຮົາຫັ້ນເຂົ້າໃຈວ່າມີເຮົາ ມີນາງແອ ມີນາງເສັງຊີ້ນະ ຊຶ່ງເລື່ອງເຫຼົ່ານີ້ມັນເປັນເລື່ອງສົມມຸດ ເກີດສົມມຸດໃນນາມສົມມຸດ ແຕ່ວ່າເຮົາກໍຍັງມີເຮົາ ຍ້ອນວ່າເຮົາດຳເນີນຊີວິດໃນນາມສົມມຸດ ຈິງໆແລ້ວບໍ່ມີໃຜ ບໍ່ມີຫຍັງເລີຍໃນໂລກນີ້ນະ. ຖ້າເວົ້າຫຍາບໆ ແລ້ວກໍຊັບສິນທຸກຢ່າງເຮົາກໍເອົາໄປນຳບໍ່ໄດ້ ພໍ່ແມ່ອີ່ຫຍັງເຮົາກໍຕາຍໄປໝົດແລ້ວ ແລ້ວເຮົາກໍເດີນໄປຈຸດນັ້ນຄືກັນ. ແຕ່ຄັນວ່າບໍ່ມີເຮົາ ເຮົາຕ້ອງເຮັດຕ້ອງສ້າງບໍ່? ບໍ່ ມັນຕ້ອງເຮັດ ເພາະວ່າໃນນາມສົມມຸດແລ້ວ ການດຳເນີນຊີວິດນະ ເຮັດຈັ່ງໃດຈິດເຮົານີ້ນະ ຊິຢູ່ກັບຮ່າງກາຍເຮົາໄດ້ ເຮົາຕ້ອງໄດ້ເຮັດ. ຄືວ່າຄວາມງາມຊີ້ ມະນຸດເຮົາກໍຍັງຕ້ອງການຄວາມງາມ ຄວາມແຂງແຮງ. ຖ້າເຮົາແຂງແຮງນະ ເຮົາກໍຍັງຕ້ອງຄ່ອງແຄ້ວໃນການດຳເນີນລ້ຽງຊີບ ເພິ່ນເອີ້ນຄະລືຫັດນະ ໜ້າທີ່ໃນຄະລືຫັດນະ ເປັນນາງງາມໄດ້ກໍແຮ່ງດີ ເພາະວ່າມັນຫາລ້ຽງຊີບໄດ້ງ່າຍເນາະ ຮູ້ຜູ້ຮູ້ຄົນ ຄືຫາລ້ຽງຊີບດ້ວຍການຊອບທຳ ບໍ່ບຽດບຽນຜູ້ອື່ນຫັ້ນນະ. ຕົງນີ້ມັນມີຫຼາຍລະດັບເດ້ ມີຫຼາຍລະດັບ ມັນຈະມີລະດັບປຸຖຸຊົນທີ່ວ່າບໍ່ເຄີຍໄດ້ຟັງມາກ່ອນ ຈະເວົ້າເລື່ອງຄວາມງາມແລ້ວຈະເປັນທຸກ ທຸກເພື່ອໃຫ້ໄດ້ຄວາມງາມນັ້ນມາ. ປຸຖຸຊົນໄດ້ສະດັບນີ້ ລາວກໍຈະຜ່ອນຄາຍຂຶ້ນມາ ລາວຮູ້ວ່າຄວາມງາມນັ້ນມັນມີປະໂຫຍດຈັ່ງໃດ. ແລ້ວບັດນີ້ຄັນໂສດາບັນ ເພິ່ນກໍຍັງຕິດຂ້ອງຢູ່ໃນຄວາມງາມ ອະລິຍະບຸກຄົນຫັ້ນນະ ແຕ່ເພິ່ນກໍຮູ້ວ່າມັນບໍ່ມີຕົວຕົນ ບໍ່ມີຢູ່ແທ້ ແຕ່ກໍຍັງເຮັດຢູ່ ເພາະວ່າມັນໃຫ້ເພື່ອລ້ຽງຊີບຄະລືຫັດ ໃຫ້ຈິດນີ້ກາຍນີ້ໃຫ້ຢູ່ນຳກັນໄດ້ ແຕ່ເພິ່ນບໍ່ຫຼົງຜິດແລ້ວວ່າມີຕົນມີໂຕນະ ຈົນອະນາຄາມີພຸ້ນຈຶ່ງໝົດໄປ ຈົນພະອໍລະຫັນພຸ້ນໝົດໄປ. ການທີ່ຈະບັນລຸທຳຄືໂສດາບັນ ຫຼືວ່າອະນາຄາມີ ຫຼືວ່າອໍລະຫັນ ບໍ່ໄດ້ວ່າຊິໄປຢູ່ໄກໆເດ້ ບໍ່ໄດ້ໝາຍຄວາມວ່າຊິໄປຢູ່ອິນເດຍເດ້ ບໍ່ແມ່ນ ບໍ່ໄດ້ຢູ່ວັດເຊຕະວັນ ບໍ່ແມ່ນ ຢູ່ດຽວນີ້ ຂະນະນີ້ກັບເຮົານີ້ແຫຼະ ແຕ່ເຮົາບໍ່ເຫັນ ເຮົາບໍ່ເຫັນ ເສັງກໍບໍ່ເຫັນດອກ ບໍ່ໄດ້ວ່າເສັງເຫັນ ແຕ່ວ່າເວົ້າໃຫ້ຮູ້ວ່າ ມີຮູ້ ມີຄວາມເຂົ້າໃຈແບບນີ້. ແຕ່ວ່າການກະທຳກຳເວນອີ່ຫຍັງນີ້ນະ ແມ່ນເຮົາເຮັດແລ້ວຈິດເຮົາເສບເອົາ ຈິດເຮົາເສບ ມັນເປັນທຳທີ່ເກີດຈາກເຫດນະ ມັນມີເຫດ ມັນຄ່ອຍເກີດ ແລ້ວມັນກໍ ຈິດເຮົານີ້ນະ ມັນຈະເສບໄວ້ ເສບໄວ້ ແລ້ວມັນຈະສົ່ງຜົນຕາມນັ້ນ. ເຊິ່ງມັນບໍ່ມີສິ່ງສັກສິດໃດໆເລີຍ ແມ້ແຕ່ພະພຸດທະເຈົ້າເພິ່ນກໍມາຊ່ອຍເຮົາຕົງນີ້ບໍ່ໄດ້ ມີແຕ່ການກະທຳເຮົາທີ່ນັ້ນຊ່ອຍໄດ້. ແລ້ວກໍໄປບົນບານສານກ່າວນີ້ນະ ບໍ່ແມ່ນວ່າຜິດ ແຕ່ວ່າເຮົາ ດ້ວຍຄວາມເຮົາບໍ່ຮູ້ ເຮົາກໍເຮັດ ແຕ່ວ່າມັນບໍ່ມີຢູ່ແທ້ ມັນມີແຕ່ການກະທຳເຮົາທີ່ຊ່ອຍເຮົາໄດ້ຫັ້ນນະ. ເຮົາເຮັດດີ ມັນກະອອກມາດີ ແຕ່ວ່າມັນຄ່ອຍໆສົ່ງຜົນຫັ້ນນະ. ຄືເຮົາຈະເຮັດອີ່ຫຍັງຫຼາຍໆນະ ມັນມີຂັ້ນເດ້ ເຮົາເຮັດຄືຊ້ຳໆກັນ ເຈດຕະນາຊ້ຳໆກັນເຈັດຂະໜາດນະ ມັນຄ່ອຍເປັນກຳຕໍ່ຫັ້ນນະ. ແລ້ວຄົນທີ່ເຮັດບໍ່ດີກັບແອນະ ເຮົາຕ້ອງໄດ້ອີ່ຕົນເຂົາເຈົ້າເດ້ ເພາະວ່າເຂົາເຈົ້າກຳລັງສ້າງກຳສ້າງເວນໃຫ້ເຂົາເຈົ້າ ເຂົາກຳລັງຊ່ອຍກັນສ້າງກຳ ເຮັດກຳໂດຍທີ່ເຂົາບໍ່ຮູ້ໂຕເລີຍ. ແຕ່ວ່າອີ່ຕົນເຂົາເຈົ້າຫັ້ນນະ ເຂົາໄດ້ດີບໍ່? ບໍ່ ເຂົາບໍ່ໄດ້ດີ. ເຮົານີ້ນະໄດ້ດີ ເພາະວ່າເວລາແອອີ່ຕົນຄົນອື່ນຫັ້ນນະ ອະໄພຄົນອື່ນນະ ຈິດໃຈຈະສະບາຍ ລະເຮົາກໍຈະສູງສົ່ງຂຶ້ນ ໜ້າກໍຈະຍິ້ມແຍ້ມແຈ່ມໃສ. ເພາະໃນພຸດທະເຈົ້າເພິ່ນກໍສອນໄວ້ວ່າ ຄົນທີ່ຈະງາມນີ້ກໍຕ້ອງເປັນຄົນທີ່ຈິດໃຈດີ ຍິ້ມແຍ້ມແຈ່ມໃສເດ້. ຖ້າເຮົາຈິດໃຈຜ່ອງໃສ ມັນກໍສົ່ງຜົນອອກມາສີໜ້າເດ້. ລອງຄຽດໃຫ້ຜູ້ໃດຜູ້ໜຶ່ງແມ່ນໜ້າດຳຄ່ຳຄຽດຢູ່ ເບິ່ງບໍ່ໄດ້ງາມ ບໍ່ໄດ້ມີສະເໜ່ເລີຍເດ້. ເວລາເຮົາມີເມດຕານະ ແລ້ວເຮົາກໍຍິ້ມອອກ ມີເມດຕາກໍບໍ່ໄດ້ໝາຍຄວາມວ່າເຮົາຕ້ອງໄປຊ່ອຍເຂົາໃຫ້ເຂົາສົມຫວັງ ໄປຂໍເຂົາແຕ່ງງານ ກໍບໍ່ ມັນບໍ່ໄດ້ເປັນແບບນັ້ນ. ຄືມີເມດຕາທີ່ວ່າ ອີ່ຕົນເນາະ ພວກເຈົ້າສະສົມມາແບບນັ້ນ ກຳລັງເຮັດກຳເຮັດເວນຫັ້ນນະ. ອັນນີ້ມັນບໍ່ໄດ້ຄິດໄດ້ງ່າຍ ແຕ່ວ່າອັນນີ້ມັນຄືຄວາມຈິງທີ່ວ່າເຮົາຕ້ອງໄດ້ໄຕ່ຕອງວ່າມັນດີບໍ່ ຄັນເຮົາເຮັດແບບນີ້ຫັ້ນນະ. ເຮົາອີ່ຕົນຄົນອື່ນບໍ່ ຄົນອື່ນບໍ່ໄດ້ດີ ແຕ່ຈິດເຮົານີ້ນະມັນສູງສົ່ງ ມັນບໍ່ທຸກ ມັນບໍ່ທຸກ. ຄືເຮົາກິນເຂົ້າໃຫ້ຄົນອື່ນອີ່ມ ມັນເປັນໄປບໍ່ໄດ້ ຕ້ອງແມ່ນເຮົາອີ່ມ. ເຮົາກິນສິ່ງນີ້ທີ່ມີປະໂຫຍດ ກໍແມ່ນຮ່າງກາຍເຮົາໄດ້. ເຮົາອອກກຳລັງກາຍສະໝ່ຳສະເໝີ ຄືມັນບໍ່ມີທາງລັດແມ່ນບໍ່? ຮ່າງກາຍເຮົາຢາກປັ້ນຫຸ່ນເຮົາໃຫ້ເຊັກຊີຊີ້ນະ ຜູ້ຍິງເຮົາກໍເປັນຈັ່ງຊັ້ນເດເນາະ ໃນນາມສົມມຸດເນາະ ໃນນາມທົ່ວໂລກນະ ມັນບໍ່ມີທາງລັດເລີຍ. ມັນກໍຕ້ອງຄ່ອຍໆຮັກສາ ຄ່ອຍໆອອກກຳລັງກາຍ ແລ້ວກໍກິນອາຫານເປັນແບບໃດ. ຄັນເຂົາເຈົ້າໄປດູດໄຂມັນປຶບ ມັນບໍ່ໄດ້ງາມເລີຍເດ້. ເຂົາເຈົ້າກໍໃຊ້ເວລາຮັກສາການດູດໄຂມັນ ໂອ້ ແມ່ນງ່າຍ ທຸກຢ່າງນີ້ໃຊ້ເວລາເບິດ. ຄືການທີ່ຈະເຂົ້າໃຈທຳມະນີ້ນະ ກໍບໍ່ແມ່ນຈິດທີ່ວິເສດ ຫຼືວ່າພະພຸດທະເຈົ້າປະທານນັ້ນໃຫ້ ບໍ່ແມ່ນ. ເປັນຈິດທີ່ມຸ່ງໝັ້ນຕັ້ງໃຈເຮັດໃຫ້ຫຼາຍ. ຄືມີສາມຫຼັກການ ຖ້າເຮົາຈະເຂົ້າໃຈນະ. ຖ້າເຮົາເຂົ້າໃຈໜ້ອຍ ຄວາມທຸກກະຫາຍໄປໜ້ອຍ. ຖ້າເຮົາເຂົ້າໃຈຫຼາຍ ກໍຄວາມທຸກກະຫາຍໄປຫຼາຍ. ຖ້າເຮົາເຂົ້າໃຈໝົດ ເຮົາກໍຄືບັນລຸທຳ. ຄືວ່າມີ 100 ເປີເຊັນ ອາຈານເພິ່ນເຄີຍບອກວ່າ ເຮົາຟັງ 1 ເປີເຊັນ ຄວາມທຸກກະຫາຍໄປ 1 ເປີເຊັນ, ຟັງ 2 ເປີເຊັນ ກະຫາຍຄວາມທຸກໄປ 5 ເປີເຊັນ. ຊຶ່ງແນ່ນອນວ່າຈະໃຫ້ແອເຂົ້າໃຈມື້ນີ້ມັນເປັນໄປບໍ່ໄດ້, ເສັງຮູ້ວ່າມັນບໍ່ແມ່ນ. ແຕ່ທີ່ແອຟັງນີ້ນະ ຖືວ່າເປັນຄົນທີ່ມີບຸນວາສະໜາສູງ ດີໃຈນຳທີ່ແອຟັງ. ທີ່ເສັງເວົ້ານີ້ກໍແມ່ນວ່າເວົ້າໃຫ້ຕົວເອງ ໃຫ້ເສັງນີ້ແຫຼະເຂົ້າໃຈນຳ ຊຶ່ງມັນກໍບໍ່ມີເສັງ ເສັງກໍເປັນນາມສົມມຸດ. ແຕ່ວ່າເລື່ອງທີ່ຈະ ອັນນີ້ເສັງຈະຂໍໃຫ້ເວລາທ່ານອາຈານເວົ້າຊະ ອາຈານເພິ່ນເປັນຜູ້ມີເມດຕາຫຼາຍ. ແອກໍຟັງ ແລ້ວກໍມັນມີຢູ່ສາມຂັ້ນຕອນ ຟັງວ່າພະພຸດທະເຈົ້າສອນຫຍັງ ແລະ ສິ່ງທີ່ເຮົາຟັງແລ້ວເຮົາເອົາມາໄຕ່ຕອງວ່າເພິ່ນສອນຫຍັງ ໄຕ່ຕອງໃຫ້ລະອຽດ ແລະ ເຮົາເອົາມາພິຈາລະນາທຸກຂະນະ ທຸກຂະນະວ່າມັນແມ່ນບໍ່ ມັນແມ່ນບໍ່ ສິ່ງເຫຼົ່ານັ້ນ ເຮົາພິຈາລະນາເລື້ອຍໆ ແລ້ວເຮົາຈະໄດ້ຜົນນັ້ນ. ພິຈາລະນາຕະຫຼອດນີ້ເພິ່ນເອີ້ນປະຕິບັດທຳ ຊຶ່ງວ່າບໍ່ແມ່ນການໄປນຸ່ງຂາວຫົ່ມຂາວຢູ່ວັດ ແລ້ວສວດມົນທີ່ບໍ່ຮູ້ຫຍັງ ແຕ່ວ່າບໍ່ຜິດເດ້ ໂຕນັ້ນນະ ກໍເປັນສິ່ງທີ່ດີ. ແມ່ນຄົນທີ່ມີເມດຕາ ແມ່ນຄົນທີ່ໃຈດີ ໃຈບຸນສຸນທານເທົ່ານັ້ນທີ່ເຮັດແນວນັ້ນ. ຄົນຢາກດີ ຄົນຢາກພົ້ນທຸກ ແມ່ນຄົນທີ່ໄປເຮັດແນວນັ້ນ ບໍ່ແມ່ນຄົນບໍ່ດີ ບໍ່ແມ່ນຜູ້ຮ້າຍຊາຍໂຈນ. ແຕ່ວ່າພະພຸດທະເຈົ້າເພິ່ນມີຫຼັກການສອນໃຫ້ເຂົ້າໃຈວ່າຄຳທີ່ເພິ່ນສອນຫັ້ນແມ່ນຫຍັງ ບໍ່ໃຫ້ໄປນັ່ງແບບນັ້ນ ເພາະວ່າມັນບໍ່ເຂົ້າໃຈ. ແຕ່ວ່າບໍ່ຜິດໃດ ບໍ່ແມ່ນວ່າບໍ່ດີໃດ ຍ້ອນວ່າເຮົາບໍ່ຮູ້ ເຮົາຈຶ່ງເຮັດແບບນັ້ນ. ໃຜກໍຜ່ານຈຸດນັ້ນມາໝົດ ກ່ອນຊິເຂົ້າມາ ຄືຕົ້ນໄມ້ນະ ມັນມີເປືອກ ມັນມີເກາະເນື້ອຊີ້ນ ແລ້ວມັນຈຶ່ງເຂົ້າເຖິງແກ່ນ. ຢູ່ບໍ່ຢູ່ໄປເຂົ້າເຖິງແກ່ນເປັນໄປບໍ່ໄດ້ ມັນຕ້ອງເລີ່ມຈາກເປືອກກ່ອນ. ຄົນທີ່ຈະເຂົ້າໄປເປືອກນີ້ບໍ່ແມ່ນວ່າຄົນບໍ່ດີ ຄືແອເຮັດໃຫ້ເປັນຄົນດີແລ້ວ ປະເສີດແລ້ວ ແຕ່ທີ່ຈະປະເສີດກວ່ານັ້ນ ຄືຕ້ອງມາງ່ຽງຫູຟັງວ່າພະພຸດທະເຈົ້າສອນຫຍັງ. ຮູ້ວ່າພະພຸດທະເຈົ້າສອນຫຍັງແລ້ວ ບັດນີ້ມາໄຕ່ຕອງ ໄຕ່ຕອງໃຫ້ລະອຽດ ຟັງກ່ອນ ຟັງພະສູດນະ ຟັງພະສູດ ແລ້ວກໍເອົາມາວ່າເພິ່ນສອນຫຍັງ ແລ້ວກໍເອົາມາໄຕ່ຕອງ ໄຕ່ຕອງທຸກຂະນະ. ນີ້ເອີ້ນປະຕິບັດທຳ ເຊິ່ງພະພຸດທະເຈົ້າສອນທຸກຢ່າງມີໃນໂຕເຮົາໃນທຸກຂະນະເລີຍ ແລ້ວກໍສາມາດພິສູດດ້ວຍໂຕເຮົາເອງອີກວ່າມັນມີແທ້ບໍ່. ເພິ່ນບໍ່ໃຫ້ຟັງໃຜໝົດ ເພິ່ນວ່າເຖິງຟັງແລ້ວ ແລ້ວໃຫ້ຟັງໂຕເຮົາເອງວ່າມັນແມ່ນແທ້ບໍ່ ພິຈາລະນາໄດ້ບໍ່. ພິຈາລະນາຄືມັນມີສິນນະ ສິນນີ້ນະ ບໍ່ແມ່ນວ່າຂໍ້ບັງຄັບທີ່ຈະວ່າເຮັດ ບໍ່ໃຫ້ເຮົາເຮັດນັ້ນເຮັດນີ້ໄດ້ ແຕ່ວ່າສິນນັ້ນແມ່ນແນວທາງທີ່ເຮັດໃຫ້ເຮົາຈະເລີນ ໃຫ້ເຮົານິ່ງໃນຄວາມຖືກຕ້ອງ. ພໍເຮົາເຮັດ ຄືແອເປັນຄົນຖືສິນແລ້ວ ເພາະວ່າຫຼາຍຄົນກໍນັບຕາຖືຕາ ຫຼາຍຄົນກໍເຊື່ອໃນສັດຈະ ເປັນຄົນທີ່ມັ່ງມີຮັ່ງມີໄດ້ ກໍຍ້ອນວ່າໝູ່ເຊື່ອ ຜູ້ຄົນເຊື່ອ. ແລ້ວບັດນີ້ເຮົາກໍຕ້ອງມີສະມາທິໃນຈຸດນັ້ນ. ສະມາທິນີ້ຄືວ່າໃນຈຸດນັ້ນລະເຫັນຄວາມສະຫງົບທຸກຢ່າງທີ່ມັນເປັນໄປທີ່ກຳລັງເຮັດຢູ່ຫັ້ນນະ. ແລ້ວບັດນີ້ເຮົາເຫັນວ່າສິ່ງເຫຼົ່ານີ້ນະ ທີ່ເຮົາກຳລັງເຮັດຢູ່ ມັນໝົດໄປທຸກຂະນະ ທຸກຂະນະ. ອັນນີ້ແມ່ນປັນຍາ ແມ່ນຄວາມເຂົ້າໃຈຖືກວ່າມັນໝົດໄປ ແຕ່ມັນມີຫຼາຍລະດັບ. ລະດັບໜຶ່ງຄືເຂົ້າໃຈວ່າມັນໝົດໄປ ມັນໝົດໄປ ເອະ ເຮົາໃຫ້ອະໄພ ຄືການທີ່ວ່າເຮົາໃຫ້ອະໄພຄົນອື່ນນະ ມັນກໍເປັນສິ່ງທີ່ດີ ເປັນສິ່ງທີ່ປະເສີດ. ຖ້າເຮົາບໍ່ໃຫ້ອະໄພນະ ເປັນອະກຸສົນ ອະກຸສົນນັ້ນອາດຈະໃຫ້ເຮົາໄປຕົກນະລົກໝົກໄໝ້ນະ ຄືພົບໜ້າເນາະ ພົບນີ້ກໍເປັນທຸກ ທຸກໃຈ. ແຕ່ຄັນເຮົາໃຫ້ອະໄພ ພົບນີ້ເຮົາກະມີຄວາມສຸກຂຶ້ນ ເພາະວ່າເຮົາບໍ່ຈອງລ້າງຈອງຜານເຂົາເດ້ ຫຼືວ່າໃຫ້ອະໄພ ພົບໜ້າເຮົາກໍຈະໄດ້ເກີດມາພົບພູມທີ່ດີ. ແຕ່ມັນຍັງກໍເປັນການ ມັນໄດ້ກັບມາເກີດຢູ່. ແຕ່ຖ້າເຮົາຮູ້ດ້ວຍປັນຍາລະອຽດທ່ອງແທ້ອັນສູງສຸດ ດັບສິ້ນເລີຍ ຫັ້ນຮູ້ວ່າບໍ່ມີເຮົາ ທຸກກໍບໍ່ແມ່ນເຮົາ ສຸກກໍບໍ່ແມ່ນເຮົາ ທຸກຢ່າງບໍ່ມີເຮົາ ມີແຕ່ຄວາມວ່າງເປົ່າ. ທຸກມື້ນີ້ທຸກຄົນທຸກໝົດ ຫຼົງໃນຄວາມວ່າງເປົ່າ ຫຼົງໃນຄວາມບໍ່ມີເຮົາ. ອັນແອເບິ່ງແມ້ ເຄີຍເຫັນບໍ່ ມີຜູ້ໜຶ່ງທີ່ບໍ່ ແອຈື່ໄດ້ບໍ່ ລາວເປັນລັດຖະມົນຕີນະ ລາວຮັກເສັງຂະໜາດໃດ ສັດທາເສັງຂະໜາດໃດ ທຸກເລື່ອງລົມແອກໍເຫັນ. ແລ້ວມື້ນີ້ມີລາວບໍ່ ລາວຕາຍໄປແລ້ວ ເຫັນບໍ່ ບໍ່ໄດ້ມີຫຍັງ ຊິຮັກກັນປານໃດກໍຢ່າ ມັນກໍບໍ່ໄດ້ມີຫຍັງ ມັນກໍໝົດໄປຊື່ໆ. ຄົນທີ່ຍ້ອງຍໍເຮົາ ສັນລະເສີນເຮົານະ ເຂົາກໍໝົດໄປ ເຮົາກໍໝົດໄປ ທຸກໆຢ່າງ ເວົ້າຫຍາບໆ ແລ້ວມັນບໍ່ມີຫຍັງ. ແຕ່ຄວາມລະອຽດລະ ເຮົານີ້ຕາຍທຸກໄປທຸກຂະນະ ທຸກຂະນະເດ້ ມັນມີຈິດສຸດທ້າຍທຸກຂະນະ ທຸກຂະນະ ເຊິ່ງບໍ່ສາມາດເຂົ້າໃຈໄດ້ມື້ນີ້ມື້ດຽວ. ເສັງຟັງມາດົນເປັນ 10 ກວ່າປີແລ້ວ ເສັງກໍຍັງເຂົ້າໃຈໄດ້ໜ້ອຍໜຶ່ງ ແຕ່ວ່າຄວາມທຸກກໍຫາຍໄປໄດ້ໜ້ອຍໜຶ່ງໄດ໋ ດ້ວຍຄວາມຮັກແພງ ດ້ວຍຄວາມ ຢູ່ໃນນີ້ກໍມີແຕ່ພີ່ແຕ່ນ້ອງໃນກຸ່ມ. ເສັງເວົ້າໄປກໍບໍ່ໄດ້ໝາຍຄວາມວ່າຖືກໝົດ ແຕ່ກໍຕ້ອງໄດ້ເອົາໄປໄຕ່ຕອງ ແລ້ວຄືຢາກເວົ້າ ຍ້ອນວ່າເວົ້າເພື່ອໃຫ້ຕົວເອງ ຕົວນີ້ນະ ໃຫ້ຮູ້ເຂົ້າໃຈວ່າບໍ່ມີເຮົາ ແລ້ວກໍໃຫ້ຜູ້ອື່ນເຂົ້າໃຈ. ແລ້ວເມື່ອເສັງເວົ້າອອກໄປແລ້ວ ຕໍ່ໄປນະ ແອກໍເຫັນວ່າເສັງບໍ່ເຂົ້າໃຈຕົວນີ້ເດີ ມັນບໍ່ຖືກ ແອກໍຈະໄດ້ກັບມາສອນເສັງ ທຸກຄົນທຸກເພິ່ງກັນ ຈັບມືກັນໄປ ເພາະວ່າເຮົາຈະບໍ່ເຫັນກັນອີກແລ້ວ. ນາງແອນີ້ກໍມີເທື່ອດຽວ ນາງເສັງກໍມີເທື່ອດຽວ ຈະພໍ້ກັນແຕ່ພົບດຽວ ແລ້ວກໍຈະບໍ່ເຈີກັນອີກ. ເສັງຂອບໃຈຫຼາຍໆ ມີແຕ່ວ່າແອຟັງທ່ານອາຈານເດີ ອຸດສ່າຟັງກ່ອນ ເພາະວ່າແຂກກໍປະໄວ້ຫັ້ນກ່ອນ ແລ້ວກໍຈະມາຢາມ. ຊົ່ວໂມງນີ້ແມ່ນສິ່ງທີ່ປະເສີດແລ້ວ ສຳລັບຄົນທີ່ປະເສີດຄືແອ ເປັນຄົນທີ່ໃຈບຸນຫັ້ນນະ. ຂອບໃຈຫຼາຍໆ. ໂດຍ ຂອບໃຈຫຼາຍໆເດີ ທີ່ໃຫ້ຄຳແນະນຳ ແລ້ວກະເສຍຄຳຄິດຄຳເຫັນໃຫ້ເນາະທຸກຄົນ. ຂໍຂອບໃຈຫຼາຍໆ. ກໍຖືວ່າໄດ້ຟັງ ແລ້ວກໍຖືວ່າເພິ່ນແບບໃຫ້ຄຳແນະນຳທີ່ດີ ໆ. ໂດຍ ເຊີນ ຂໍເຊີນທ່ານອາຈານເດີ. ກາບຂໍເຊີນທ່ານອາຈານເລີຍເຈົ້າ. ຈັ່ງຊີ້ ອີກຜູ້ໜຶ່ງທີ່ເພິ່ນບໍ່ທັນໄດ້ເວົ້າ ໃຫ້ຄວາມຄິດຄວາມເຫັນ ກໍຄືນ້ອງໜ້ອຍເດ້. ວ່າຈັ່ງໃດ? ໂດຍ ສະບາຍດີທ່ານອາຈານ ແລະກໍສະບາຍດີທຸກໆທ່ານ. ຈິງໆ ຂ້ານ້ອຍກະມີຄຳເຫັນຢູ່ເນາະ. ເອື້ອຍແອນີ້ ເຮົາຢາກໃຫ້ເຂົ້າໃຈວ່າທຸກຢ່າງມັນເກີດຂຶ້ນແລ້ວມັນກໍດັບໄປເນາະ. ເມື່ອກີ້ເຮົາກໍໄດ້ຍິນເອື້ອຍແອກໍເຂົ້າໃຈຈຸດນີ້ຢູ່ເນາະ ແລ້ວກໍເປັນເລື່ອງທີ່ດີ ແລ້ວເຮົາກໍເລີຍຢາກເວົ້າຈຸດນີ້ແຫຼະວ່າທຸກຢ່າງເກີດຂຶ້ນແລະດັບໄປເນາະ. ແຕ່ວ່າຈຸດທີ່ເອື້ອຍແອວ່າເປັນຫຍັງຄືມີຄວາມນ້ອຍເນື້ອຕ່ຳໃຈໃນສິ່ງທີ່ເຮົາກະທຳ ແລະມັນຄືບໍ່ຕອບສະໜອງແບບເຮົາຕ້ອງການຫັ້ນນະ. ບາງເທື່ອເອື້ອຍແອອາດຈະລືມໄປ ມີຫຼາຍຢ່າງເດ້ທີ່ເອື້ອຍແອມີໃນຊີວິດດີຫຼາຍຢ່າງເນາະ ມີລູກມີຫຼານ ຈຸດດີກໍມີ ຢາກໃຫ້ເອື້ອຍແອຄິດຫາຈຸດດີຫັ້ນນຳແດ່ເນາະ. ແລະສ່ວນວ່າໂຕຄົນອື່ນທີ່ເຮັດບໍ່ດີກັບເຮົາຫັ້ນນະ ຄືນ້ອງກໍໄດ້ຍິນຄຳພະພຸດທະເຈົ້າເນາະ ທ່ານອາຈານສັ່ງສອນເນາະ ມາວ່າໂຕເຮົາເອງນີ້ນະ ເຮົາບໍ່ສາມາດຄວບຄຸມສິ່ງພາຍນອກໄດ້. ເຮົາສາມາດຄວບຄຸມໄດ້ແຕ່ການກະທຳຂອງເຮົາເອງເນາະ. ຫຼາຍຄັ້ງຈິດໃຈເຮົາເອງ ເຮົາກໍຍັງຕ້ອງໄດ້ຕັ້ງສະຕິ ແລະໄດ້ເບິ່ງມັນເກີດຂຶ້ນ ມັນດັບໄປເປັນແນວໃດຫຍັງຫັ້ນນະ. ອັນນີ້ຄືການຝຶກຈິດເນາະ. ນ້ອງກໍໄດ້ຝຶກມາປະມານໜຶ່ງ ບໍ່ຫຼາຍດອກ ແລ້ວກໍພໍຮູ້ ແລ້ວກໍສັງເກດການ ກໍຄືພະພຸດທະເຈົ້າເພິ່ນໃຫ້ເຮົາປ່ອຍວາງ ຫຼືວ່າໃຫ້ເຮົາບໍ່ຍຶດຕິດເນາະ ວ່າ ແລ້ວເຮົາຕ້ອງເຂົ້າໃຈວ່າທຸກຢ່າງມັນເກີດຂຶ້ນ ຕັ້ງຢູ່ ດັບໄປ ທຸກຢ່າງຕັ້ງຢູ່ ແລ້ວກໍດັບໄປ ບໍ່ມີຫຍັງຢູ່ຖາວອນ ບໍ່ໄດ້ຄວາມສຸກຄວາມທຸກເນາະ. ແລ້ວອັນທີ່ນ້ອງເວົ້າວ່າເຮົາບໍ່ສາມາດຄວບຄຸມອັນອື່ນໄດ້ນະ ມັນມີຫຼາຍປັດໄຈເນາະ. ຕົວຢ່າງວ່າ ເຮົາປູກຕົ້ນໄມ້ບໍ ເຮົາປູກເຂົ້າ ເຮົາເຮັດຕາມສູດທຸກຢ່າງ ເຮົາໃສ່ປຸ໋ຍ ໃສ່ນ້ຳ ປູກຕາມລະດູການ ເພື່ອຈະຫວັງໄດ້ຜົນລະເນາະ. ແລ້ວເຮົາຊິຄວບຄຸມໄດ້ບໍ່ວ່າຜົນມັນຊິໄດ້? ຖ້າສົມມຸດປີນັ້ນນ້ຳຖ້ວມ ເກີດຟ້າແລ້ງ ຜົນໄດ້ຮັບມັນກໍອາດຈະບໍ່ ເຮົາກໍບໍ່ຕົງທີ່ເຮົາຄາດໄວ້ເນາະ. ອັນນີ້ນ້ອງຢາກບອກວ່າ ເຮົາບໍ່ສາມາດຄວບຄຸມຜົນທີ່ຈະເກີດຂຶ້ນໄດ້ເນາະ ເນື່ອງຈາກມັນມີອົງປະກອບຫຼາຍຢ່າງເນາະໃນຊີວິດເຮົາ. ແຕ່ວ່າໜ້າທີ່ຂອງເຮົາເຮັດຫຍັງ? ເຮົາໄດ້ເຮັດດີທີ່ສຸດແລ້ວ ເຮົາໄດ້ປູກເຂົ້າ ແລ້ວເຮົາໄດ້ຫົດນ້ຳ ເຮົາໄດ້ໃສ່ປຸ໋ຍແລ້ວ ແຕ່ມັນບໍ່ໄດ້ຜົນຍ້ອນຫຍັງ? ຍ້ອນມີສິ່ງອື່ນມາກະທົບແມ່ນບໍ່? ສິ່ງທີ່ເຮົາຄວບຄຸມບໍ່ໄດ້ຫັ້ນນະ. ອັນໜຶ່ງກໍຄືຄົນທີ່ກະທຳກັບເອື້ອຍນັ້ນແຫຼະ ເຮົາກໍບໍ່ສາມາດຄວບຄຸມເຂົາໄດ້. ຖ້າຖາມວ່າເຂົາເຮັດຖືກບໍ່? ເຂົາກໍອາດຈະມີເວນກຳຂອງເຂົາເນາະ ອາດຈະຄິດບໍ່ໄດ້ຄືກັນ. ແຕ່ສິ່ງທີ່ເອື້ອຍແອເຮັດໄດ້ກໍເບິ່ງສັງເກດມັນເນາະ ມັນເກີດຂຶ້ນແລ້ວມັນກໍດັບໄປ. ອີກອັນໜຶ່ງທີ່ສິ່ງທີ່ເກີດຂຶ້ນກັບເຮົາເນາະ ທີ່ເຮົາຮູ້ມາ ແບບເວນກຳກໍມີຈິງ ບໍ່ວ່າຈະມາຈາກຊາດນີ້ຫຼືຊາດແລ້ວ ມັນກໍເປັນໄປໄດ້ເນາະ. ແຕ່ວ່າກຳທີ່ເຮົາສ້າງຂຶ້ນມາ ມັນກໍຈະໜ້ອຍລົງ ຖ້າເຮັດບຸນຫຼາຍຂຶ້ນເນາະ ມັນກໍຈະເຈືອໆໄປ. ສິ່ງທີ່ນ້ອງຢາກເວົ້າຫຼັກໆ ກໍຄືເຮົາບໍ່ສາມາດຄວບຄຸມປັດໄຈອື່ນໆທີ່ມາກະທົບກັບຊີວິດເຮົາ ມີແຕ່ເຮົາເອງຕ້ອງສັງເກດວ່າມັນເກີດຂຶ້ນແລ້ວດັບໄປ ບໍ່ວ່າສຸກວ່າທຸກ. ສະນັ້ນເຮົາຢ່າໄປຍຶດຕິດກັບສິ່ງທີ່ເຮົາໄດ້ຮັບມາຈາກຄົນອື່ນ ໃຫ້ເຮົາຍຶດວ່າໂຕເຮົາເອງເຮັດປະຕິບັດໜ້າທີ່ດີແລ້ວເນາະ ແລ້ວເຮົາກະໄດ້ຮັບຫຍັງມາ ຄືເອື້ອຍເສັງເວົ້າຫັ້ນແຫຼະ ເຂົາຍ້ອງເຮົາມາ ໂຕເຮົາກໍຍັງເປັນໂຕເຮົາຄືເກົ່າ ເຂົາດ່າເຮົາມາ ໂຕເຮົາຍັງເປັນໂຕເຮົາ. ສະນັ້ນຢາກໃຫ້ຕັ້ງສະຕິ ແລະ ສ່ອງເບິ່ງເນາະ ພິຈາລະນາເບິ່ງວ່າມັນເກີດຂຶ້ນແລ້ວມັນດັບໄປ ມັນມີຫຍັງບໍ່ທີ່ຢູ່ຕັ້ງຢູ່ຕະຫຼອດໄປ. ຖ້າເຮົາໄດ້ຝຶກ ເຮົາຈະຮູ້ເນາະ. ຜ່ານມາເຮົາອາດຈະມີເລື່ອງລາວມໍລະສຸມຫຼາຍຢ່າງ ເຮົາອາດຈະລືມຄິດຈຸດນີ້ໄປ ເຊິ່ງວ່າຖ້າເຮົາໃຊ້ຈິດເຮົາເບິ່ງທຸກເຫດການທີ່ເກີດຂຶ້ນ ມັນບໍ່ມີຫຍັງຈີລັງຢັ້ງຢືນເນາະ ບໍ່ມີຫຍັງຄົງຢູ່ຕະຫຼອດໄປ. ຕົວນີ້ມັນຈະເບົາບາງໃຈເຮົາລົງໄດ້ຫຼາຍເລີຍແຫຼະ ຝຶກເທື່ອລະໜ້ອຍ. ຄືມີຄວາມສຸກໄປທ່ຽວແຄນາດາເນາະ ມັນກໍຈົບໄປແລ້ວ. ມາປັດຈຸບັນເອື້ອຍກໍກັບມາທຸກ ເພາະວ່າເອື້ອຍກໍຄິດເລື່ອງຫຍັງລະ ຄິດທີ່ເລື່ອງເກີດຂຶ້ນ ເຂົາປະຕິບັດຕົວເອງບໍ່ດີ ກັບຕົວເອງບໍ່ດີ ແຕ່ຕົວເອງເຮັດດີແມ່ນບໍ່? ກໍທຸກ. ຖ້າເອື້ອຍບໍ່ຄິດຈຸດນັ້ນນະ ຢູ່ກັບຕົວເອງ ເຮັດໜ້າທີ່ໃນຂອງເຮົາ ບໍ່ແມ່ນວ່າຊິໃຫ້ເຮົາເພີກເສີຍກັບໜ້າທີ່ໃດ ໜ້າທີ່ເຮົາກໍເຮັດຄືເກົ່າ ເຮົາຄ້າຂາຍ ເຮົາເຮັດຫຍັງເຮົາກໍເຮັດຄືເກົ່າ ແຕ່ວ່າໃຫ້ເຮົາຈັບຈິດເຮົານີ້ນະ ເບິ່ງສະຖານະການມັນເກີດຂຶ້ນແລ້ວມັນດັບໄປ ມັນເກີດຂຶ້ນແລ້ວດັບໄປ ແລ້ວກໍປະຕິບັດໜ້າທີ່ຕົວເອງ ກໍຄືບໍ່ເອົາຈິດໄປຜູກ ບໍ່ໄປຈອງຈຳອີກ ເພາະວ່າເຂົາເຮັດບໍ່ດີ ເຂົາກໍແນ່ນອນໄດ້ຮັບກຳເຂົາແນ່ນອນ ຫຼືເຂົາໄດ້ຮັບບໍ່ໄດ້ຮັບ ກໍເຮົາກໍບໍ່ຕ້ອງໄປສົນໃຈເນາະ ບໍ່ຕ້ອງວ່າ ໂອ້ ເຂົາໄດ້ຮັບກຳແລ້ວເຮົາດີໃຈ ເຮົາກໍບໍ່ຕ້ອງໄປຮູ້ສຶກຊີ້ນະ. ຄວາມໝາຍນ້ອງຫັ້ນນະ ນ້ອງຢາກໃຫ້ເອົາໃຈມາຢູ່ກັບຕົວເອງຫຼາຍກວ່າ ບໍ່ຢາກໃຫ້ໄປຄິດຫາຄົນອື່ນ. ສິ່ງທີ່ເກີດຂຶ້ນອາດຈະມີເວນກຳມາແຕ່ຊາດແລ້ວບໍ່ ຫຼືວ່າມັນແມ່ນຫຍັງເນາະ. ພ້ອມກັນນັ້ນຢາກໃຫ້ຄິດເຫັນສິ່ງທີ່ດີທີ່ຕົວເອງໄດ້ຄືກັນ. ນ້ອງກໍເຫັນໄດ້ວ່າເອື້ອຍແອກໍມີອັນຫຼາຍອັນດີເນາະ ແຕ່ວ່າມັນອາດຈະມີຂອດເລື່ອງຄົນຮັກບໍ ເຂົາເຈົ້າບໍ່ຊື່ສັດກັບເຮົາບໍ ຫຍັງນະ ເປັນຫຍັງເຂົາເຈົ້າຄືບໍ່ໃຈຮັກດຽວໃຈດຽວ ອີ່ຫຍັງຊີ້ນະ. ມັນກະອົງປະກອບມັນກໍມີຫຼາຍອັນ ຊຶ່ງເຮົາຄວບຄຸມບໍ່ໄດ້ເນາະ. ອະທິບາຍລະອຽດຫຼາຍບໍ່ໄດ້ ນ້ອງກໍຮູ້ບໍ່ຫຼາຍ. ແຕ່ວ່າຫຼັກໆ ນ້ອງກໍຢາກໃຫ້ເອື້ອຍແອຈັບຈຸດໂຕນີ້ແຫຼະ ໃຫ້ສັງເກດວ່າທຸກຢ່າງບໍ່ມີຫຍັງແນ່ນອນເນາະ ຕັ້ງຢູ່ແລ້ວກໍດັບໄປ. ໂດຍ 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 ເອົາ ຂອບໃຈຫຼາຍໆເດີ ນ້ອຍເດີ ຂອບໃຈຫຼາຍໆທີ່ໃຫ້ຄຳແນະນຳ ກໍເປັນສິ່ງທີ່ດີຄືກັນເນາະ ທີ່ວ່າເນາະ. ແອ ຂໍເສີມໜ້ອຍໜຶ່ງແອ ຢາກເສີມທີ່ນ້ອງນ້ອຍເວົ້ານະ ຄືຄວາມທຸກນະແອ ອັນສິ່ງທີ່ເຮົາບໍ່ພໍໃຈນະ ເຮົາເຫັນ ມັນບໍ່ແມ່ນເຮົາ ມັນເກີດຂຶ້ນ ເຮົາເບິ່ງມັນ ຄັນເຮົາໄປຄົ້ນຄິດຕໍ່ນະ ເຫັນປຶບນີ້ ເຮົາເອົາໄປຄົ້ນຄິດຕໍ່ແລ້ວ ມັນຕໍ່ດ້ວຍຄວາມເປັນເຮົາ ເຮົາເຫັນວ່າ ມັນເກີດຂຶ້ນ ແລ້ວມັນກໍໝົດໄປ ມັນບໍ່ແມ່ນເຮົາ ຖ້າເຮົາພະຍາຍາມເບິ່ງຈັ່ງຊີ້ຕະຫຼອດນະ ແລ້ວມັນກໍຈົບ ຖ້າເຮົາບໍ່ໄປຕໍ່ເປັນເລື່ອງເປັນລາວນະ ມັນກໍຈົບ ເຫັນວ່າມັນໝົດໄປ ມັນບໍ່ແມ່ນເຮົາ ມັນໝົດໄປ ມັນໄປແລ້ວເຮົາກໍ ແຕ່ມັນຂຸ່ນ ມັນຄືນ້ຳ ເຮົາເຮັດໃຫ້ນ້ຳຂຸ່ນແຫຼະ ຖ້າບາດດຽວມັນກໍນອນລົງໃສ ມັນກໍໝົດໄປ ເຮົາຝຶກຈັ່ງຊີ້ເລື້ອຍໆ ແລ້ວຈະເຫັນ ອັນນີ້ແມ່ນຄຳສອນຂອງພະພຸດທະເຈົ້າເດ້ ກໍບໍ່ຮູ້ວ່າມັນຖືກ ຫຼືວ່າມັນແມ່ນແທ້ສ່ຳໃດ ແອກໍຕ້ອງໄດ້ໄປໄຕ່ຕອງພິຈາລະນາເອງແຫຼະ ກໍຄົງຕ້ອງຫາທ່ານອາຈານນັ້ນແຫຼະ ອັນນັ້ນບອກ ອັນນັ້ນອະທິບາຍ ແລະ ສົນທະນາກັບແອຕື່ມ ຂອບໃຈເດີ ຂອບໃຈນ້ອງນ້ອຍຫຼາຍໆ. ໂດຍ ໂດຍ ຂອບໃຈເດີນ້ອຍເດີ ທີ່ໃຫ້ຄຳແນະນຳເອື້ອຍໃນແຕ່ສິ່ງດີໆ ເອື້ອຍກໍພໍເຂົ້າໃຈແລ້ວ ບໍ່ວ່າທຸກຄົນທີ່ວ່າໃຫ້ກຳລັງໃຈ ສ່ຳວ່າໃຫ້ແບບວ່າຄວາມຄິດຄວາມເຫັນທີ່ດີໆ ແລ້ວກະເຮົາກໍຮູ້ສຶກວ່າໂລ່ງໆໃຈເດ້ ເພາະວ່າເຮົາກໍເຂົ້າໃຈໃນຈຸດນີ້ຢູ່ແລ້ວເນາະ ກໍເຄີຍຜ່ານໆມາ ເຮົາກໍເຄີຍແບບວ່າໄດ້ຍິນຢູ່ວ່າ ອັນນັ້ນອັນນີ້ ອັນນີ້ ກໍຮູ້ຢູ່ ແຕ່ບາງເທື່ອເຮົາກໍຍັງແບບວ່າສະຕິຂອງເຮົາເນາະ ມັນກໍຍັງບໍ່ໄດ້ຢູ່ແບບຄົງໂຕກັບເຮົາຫັ້ນນະ ກໍຄືວ່າສິ່ງທີ່ມັນເກີດຂຶ້ນກໍດັບໄປ ເຮົາກໍເຂົ້າໃຈຢູ່ວ່າເຮົາບໍ່ມີຕົວຕົນ ບໍ່ມີສິ່ງທີ່ວ່າ ອັນຢູ່ຄົງຢູ່ໃນໂລກນີ້ຕະຫຼອດໄປນີ້ ເຮົາກໍເຂົ້າໃຈຢູ່ ແລະ ສິ່ງທີ່ເຮົາກໍໃຫ້ອະໄພກັບເຂົາໄປແລ້ວ ທຸກຢ່າງເຮົາກໍໃຫ້ອະໄພເດ້ ບໍ່ແມ່ນວ່າບໍ່ໃຫ້ອະໄພ ກໍຄືເຮົາສາມາດປະຄອງຊີວິດ ຄວາມເຈັບຄວາມທຸກເຮົາມາໄດ້ຈົນວ່າ 9 ປີ 10 ປີເນາະ ອັນກໍຄືວ່າຍ້ອນວ່າເຮົາບໍ່ປົດປ່ອຍ ໃນເມື່ອເຮົາກໍຮູ້ວ່າການປົດປ່ອຍແລ້ວມັນເປັນສິ່ງທີ່ດີໆ ແລະ ເຮັດໃຫ້ເຮົາມີຈິດໃຈແບບວ່າດີຂຶ້ນ ສະບາຍໃຈຂຶ້ນ ເຮົາກໍເຮັດ ເຮົາກໍພະຍາຍາມເຮັດຈຸດນີ້ດີທີ່ສຸດ ແລະ ດຽວນີ້ກໍຖືວ່າພະຍາຍາມເຮັດໄດ້ຢູ່ 70 ເປີເຊັນແລ້ວຫັ້ນນະ 70 ເປີເຊັນແລ້ວ ກໍຖືວ່າເຮັດໃຫ້ໂຕເອງຮູ້ຮັກໂຕເອງ ຮູ້ເຮັດໃຫ້ໂຕເອງດີຂຶ້ນ ກໍແມ່ນຢູ່ດອກວ່າການທີ່ວ່າເຮົາກໍບໍ່ມີຕົວຕົນຢູ່ໃນໂລກໃບນີ້ ແຕ່ວ່າ ນະ ປັດຈຸບັນເນາະ ກໍຄືວ່າຄວາມເຂົ້າໃຈຂອງອັນນີ້ກໍເປັນຄວາມຮູ້ເລັກໆນ້ອຍໆເນາະ ກໍຄືວ່າຖ້າອັນໃດທີ່ແມ່ນມີຄວາມສຸກໃຈໃຫ້ໂຕເອງ ອັນໃດທີ່ວ່າໂຕເອງນີ້ສາມາດແບບວ່າ ອັນໃດກໍຢ່າທີ່ວ່າເຮັດແລ້ວສະບາຍໃຈ ເຮັດແລ້ວບໍ່ຜິດໃຜ ເຮັດແລ້ວຖືກຕ້ອງ ເຮັດແລ້ວດີ ເຮົາກໍເຮັດໃນຈຸດນີ້ຕໍ່ໄປ ແລ້ວກໍເຮັດໃນປັດຈຸບັນນີ້ ປັດຈຸບັນນີ້ກໍພະຍາຍາມປະຕິບັດຕາມຄຳຄິດທີ່ວ່າຄົນອື່ນສອນແດ່ ແລ້ວກໍໃນຈິດໃຈຂອງໂຕເອງຄິດແດ່ຫັ້ນນະ ເຈົ້າ ໂດຍ ກໍຂໍຂອບໃຈຫຼາຍໆ. ຂອບອົກຂອບໃຈສູ່ຄູ່ສູ່ຄົນ. ກ່ອນອື່ນ ຂ້ານ້ອຍຂໍລົມກັບທ່ານນາງແອ ຂ້ານ້ອຍບໍ່ແມ່ນຄູບາເດ້ ຂ້ານ້ອຍກໍເປັນຄາລະວາດຍາດໂຍມຄືກັນນີ້ແຫຼະ ດຽວທ່ານນາງແອຊິເຂົ້າໃຈວ່າຂ້ານ້ອຍເປັນຄູບາ ເປັນຊາວບ້ານຄືກັນ. ອໍ ໂດຍ ເຈົ້າ ບໍ່ເປັນຫຍັງເຈົ້າ. ບັດທີນີ້ ທີ່ທ່ານນາງແອເວົ້າເຖິງ ແລ້ວກໍສູ່ຜູ້ສູ່ຄົນເພິ່ນເວົ້າດ້ວຍຄວາມປາດຖະໜາດີ ໃນຖານະທີ່ເປັນໝູ່ທີ່ດີ ເພື່ອນທີ່ດີ ທີ່ເອີ້ນວ່າເປັນກັນລະຍານະມິດເນາະ ກະອະນຸໂມທະນາກັບສູ່ຜູ້ສູ່ຄົນ. ອັນນີ້ກະເປັນຄວາມເມດຕາ ປາດຖະໜາໃຫ້ເປັນສຸກ ແລະ ເປັນຄວາມກະລຸນາ ປາດຖະໜາຊິໃຫ້ກັນແລະກັນນີ້ພົ້ນຈາກຄວາມທຸກ ແລະກະຊ່ອຍກັນ. ອັນນີ້ກະຖືວ່າເປັນໝູ່ທີ່ດີ ທີ່ມາພໍ້ກັນເຫັນກັນໃນພົບນີ້ຊາດນີ້ ກະຊ່ອຍກັນ ອັນໃດທີ່ພໍຊ່ອຍກັນໄດ້ ກະໃຫ້ຄຳແນະນຳທີ່ດີທີ່ງາມ. ແຕ່ລະຜູ້ແຕ່ລະຄົນນີ້ເພິ່ນວ່າມາທັງໝົດນີ້ກະເປັນສິ່ງທີ່ດີ ກະໂດຍປະມວນໂດຍສະຫຼຸບເນາະ ກະເພື່ອທີ່ເຮັດໃຫ້ເຮົາໄດ້ສະບາຍໃຈ ໄດ້ພົ້ນຈາກຄວາມທຸກທີ່ທ່ານແອຮູ້ສຶກວ່າເປັນທຸກໃນຈິດໃນໃຈໃນຊຸມື້ນີ້. ຕາມຄວາມເປັນຈິງນີ້ເດີ ອັນທີ່ທ່ານນາງແອເວົ້າຢູ່ນີ້ ມັນບໍ່ແມ່ນເກີດກັບທ່ານນາງແອຜູ້ດຽວເດ້ ມັນເປັນຄວາມທຸກຂອງປຸຖຸຊົນທີ່ເກີດມາໃນໂລກນີ້ສູ່ຜູ້ສູ່ຄົນຕົວະ. ທ່ານນາງແອຄິດວ່າທ່ານຜູ້ດຽວຊັ້ນບໍ ທີ່ມີຄວາມບໍ່ສະບາຍໃຈ ມີຄວາມທຸກໃຈ ຢາກໄດ້ອັນນີ້ ລາງເທື່ອໄດ້ກໍດີໃຈ ຄັນບໍ່ໄດ້ຕາມນີ້ກໍຄຽດກໍຂົມ. ເຮົາເຮັດອັນນີ້ໄປ ເຮົາກໍວ່າມັນດີ ແຕ່ຜູ້ອື່ນພັດວ່າບໍ່ດີ. ເຮົາເຮັດອັນນັ້ນອັນນີ້ໄປ ແທ ນທີ່ຊິໄດ້ຜົນຕອບແທນທີ່ດີ ກັບບໍ່ໄດ້ດີ. ຜູ້ອື່ນມັນເຮັດບໍ່ດີ ແຕ່ວ່າກະເຫັນມັນຈະເລີນຮຸ່ງເຮືອງກ້າວໜ້າຢູ່ ຈະເລີນດ້ວຍລາບດ້ວຍຍົດ ດ້ວຍສຸກ ດ້ວຍສັນລະເສີນ. ຫ້ວຍ ເປັນຈັ່ງໃດນໍນີ້? ກໍມີຄວາມສົງໄສເດ້ ວ່າເຮັດດີ ບໍ່ໄດ້ດີບໍ? ເຮັດມາຕັ້ງດົນຕັ້ງຫຼາຍ ແຕ່ລະມື້ແຕ່ລະເວັນນີ້ກໍເຮັດຕັ້ງແຕ່ບຸນ ເປັນຫຍັງຍັງບໍ່ໄດ້ຕາມທີ່ຕ້ອງການ? ຢາກໄດ້ຈັ່ງຊີ້ ລາງເທື່ອກໍໄດ້ ລາງເທື່ອກໍບໍ່ໄດ້ ລາງເທື່ອກໍໄດ້ຫຼາຍ ລາງເທື່ອກໍບໍ່ໄດ້ເລີຍ ຄືເປັນຈັ່ງຊັ້ນ? ກໍທຸກ ກໍບໍ່ສຳບາຍໃຈ ກໍເປັນຈັ່ງຊີ້. ອັນ ບໍ່ແມ່ນວ່າຕັ້ງແຕ່ອັນທ່ານນາງແອເປັນເດ້ ຂ້ານ້ອຍກໍເປັນຕົວະ ຜູ້ໃດກໍເປັນເດ້. ອັນນີ້ນີ້ເປັນໂລກ ໂລກແນວນີ້ນີ້ ບໍ່ມີຜູ້ໃດບໍ່ເປັນ. ເພິ່ນວ່າໂລກທາງໃຈເດ້ ໂລກທາງໃຈນີ້ ເພິ່ນກໍປຽບຄືກັນກັບໄຟ ໄຟທີ່ມັນເກີດຂຶ້ນແລ້ວມັນກໍເຜົາໃຈໃຫ້ຮ້ອນຕົວະ. ບໍ່ມີຜູ້ໃດທີ່ບໍ່ເປັນ ຖ້າເປັນປຸຖຸຊົນກໍເປັນສູ່ຄົນ. ໂລກທາງກາຍ ເຈັບຫົວປວດທ້ອງນັ້ນນີ້ ລາງຄົນກໍມີ ລາງຄົນກໍບໍ່ມີ ກໍມີໜ້ອຍມີຫຼາຍ ກໍທຳມະດາ. ແຕ່ວ່າອັນໂລກທາງໃຈນີ້ ຄືຄວາມທຸກທີ່ເກີດຂຶ້ນຈາກສິ່ງທີ່ເຮົາຢາກໄດ້ກໍບໍ່ໄດ້ ຫຼືໄດ້ມາແລ້ວກໍຢາກໄດ້ອີກ ຢາກໄດ້ແລ້ວກໍໄດ້ອີກ ຢາກໄດ້ແລ້ວກໍຢາກໄດ້ອີກ ກໍແລ່ນຫາເບິດມື້ເບິດເວັນ ຕາມຄວາມປາດຖະໜາ ຕາມເຮົາຕ້ອງການຢາກໄດ້ ກໍແລ່ນຫາຢູ່ຕະຫຼອດ ມັນກໍເປັນທຸກຄືກັນ ກໍເປັນໄຟເຜົາໃຈ ເອີ້ນວ່າໂລພະ ແປວ່າຄວາມຕິດຂ້ອງ. ຄັນບໍ່ໄດ້ຕາມນັ້ນກໍເປັນໂທສະ ຄວາມບໍ່ສຳບາຍໃຈ ຄວາມທຸກເກີດຂຶ້ນ. ລາງເທື່ອເຮົາກໍຫຼົງໄຫຼໄປເຮັດຈັ່ງຊັ້ນເຮັດຈັ່ງຊີ້ ເຮັດພິທີກຳແນວນັ້ນແນວນີ້ ເພື່ອທີ່ໃຫ້ມັນໄດ້ມາຕາມທີ່ເຮົາຢາກໄດ້ ເພື່ອທີ່ໃຫ້ສິ່ງທີ່ເຮົາບໍ່ປາດຖະໜາ ບໍ່ຕ້ອງການ ໃຫ້ຄວາມທຸກມັນເບິດ ກໍໄປເຮັດ. ເພິ່ນວ່າຈັ່ງຊັ້ນດີ ຈັ່ງຊີ້ດີ ກໍໄປເຮັດ ໄປເຮັດ ບູຊາຕົ້ນໄມ້ຕົ້ນໄຫຼກໍເອົາເດ້ ຕົ້ນໄມ້ພູເຂົາ ຕູບພຸດຕາ ໝ່ອງນັ້ນໝ່ອງນີ້ວ່າສັກສິດ ເຮົາກໍໄປ ກໍເຮັດເດ້. ກໍເປັນຈັ່ງຊີ້ ຄົນທັງຫຼາຍກະຕ້ອງການຄວາມສຸກ ບໍ່ໄດ້ຕາມທີ່ເຮົາຕ້ອງການ ຄວາມທຸກກໍເກີດ. ອັນນີ້ ອັນທີ່ຂ້ານ້ອຍເວົ້ານີ້ ກໍຄືວ່າມັນເປັນທຳມະດາ ບໍ່ແມ່ນເປັນແຕ່ທ່ານນາງແອເດ້ ເປັນສູ່ຄົນຕົວະ. ອັນນີ້ລະເປັນຄວາມທຸກໃນຊີວິດຂອງປຸຖຸຊົນທັງຫຼາຍເດ້. ແຕ່ວ່າອັນສິ່ງທີ່ດັບຄວາມທຸກອັນນີ້ນີ້ ເປັນຄຳສອນຂອງພະພຸດທະເຈົ້າ ເພິ່ນວ່າພະພຸດທະສາສະໜາ ແປວ່າຄຳສອນຂອງພຸດທະເຈົ້າ. ຄຳສອນຂອງພຸດທະເຈົ້ານີ້ ເພິ່ນສອນກ່ຽວກັບເລື່ອງຄວາມສຸກ ເພິ່ນໃຫ້ເຮົາໄດ້ຮັບຄວາມສຸກໃນຊີວິດປະຈຳວັນນີ້ ດັບຄວາມຮ້ອນໃນໃຈນີ້ແຫຼະ ແລ້ວກໍດັບຄວາມທຸກໃນໂລກໜ້າ ແລ້ວກໍດັບຄວາມທຸກ ບໍ່ຕ້ອງມາເສົ້າໂສກເສຍໃຈ ພິໄລລຳພັນ ທຸກກາຍທຸກໃຈ ພັດພາກຈາກຄົນຮັກ ສິ່ງທີ່ຮັກ ຫຼືວ່າພໍ້ຄົນທີ່ບໍ່ຮັກ ຄົນທີ່ບໍ່ຕ້ອງການ ກໍເປັນທຸກ. ອັນນີ້ກໍມາຈາກຄວາມເກີດ ເຮົາເກີດມາມັນກໍທຸກ ພວກນີ້ກໍຕາມມາ. ພະພຸດທະເຈົ້າເພິ່ນສອນກ່ຽວກັບເລື່ອງຄວາມສຸກ ກໍຕົງກັບເຮົາພໍດີ ທຸກຄົນກໍຕ້ອງການຄວາມສຸກຈັ່ງຊີ້ ເພິ່ນກໍສອນຄວາມສຸກ ກ່ຽວກັບຄວາມສຸກ ວິທີການປະຕິບັດເພື່ອໃຫ້ຮັບຄວາມສຸກ. ອັນນີ້ຂ້ານ້ອຍເວົ້າກວ້າງໆ ປູພື້ນໃຫ້ທ່ານທັງຫຼາຍໄດ້ເຂົ້າໃຈວ່າພະພຸດທະສາສະໜາເພິ່ນສອນຈັ່ງຊີ້ ສອນໃຫ້ພົ້ນຈາກທຸກໃນປັດຈຸບັນ ຄືຄວາມຮ້ອນ ຄືໂລກທາງໃຈນັ້ນແຫຼະ ແລ້ວກະໂລກທາງໃຈມັນເບົາບາງລົງນັ້ນແຫຼະ ກະຊິເປັນເຫດເຮັດໃຫ້ໄປ ຄັນມັນເກີດໃນຊາດໜ້າ ກໍໄປເກີດໃນໝ່ອງທີ່ມັນດີ ແລ້ວຄັນດັບທຸກທາງໃຈໄດ້ໝົດ ກໍບໍ່ຕ້ອງເກີດ ບໍ່ຕ້ອງເຖົ້າ ບໍ່ຕ້ອງຕາຍ ບໍ່ຕ້ອງເສົ້າໂສກເສຍໃຈ ພິໄລລຳພັນ ທຸກກາຍທຸກໃຈ ທີ່ພວກເຮົາເປັນຢູ່ຊຸມື້ນີ້ແຫຼະ. ອັນນີ້ຄືຄວາມໝາຍພະພຸດທະສາສະໜາ ຄືຄວາມເຂົ້າໃຈໃນພະທຳຄວາມຈິງ ເພື່ອປະໂຫຍດ ເພື່ອຄວາມສຸກ. ອັນນີ້ຂ້ານ້ອຍເວົ້າສະຫຼຸບ. ບັດທີນີ້ຂ້ານ້ອຍຂໍອະນຸຍາດລົມກັບທ່ານນາງແອ ເພິ່ນເວົ້າມາຕັ້ງແຕ່ຕອນແລກ ກ່ຽວກັບເລື່ອງເຮັດຄວາມດີ. ຕາມຂ້ານ້ອຍໄດ້ຟັງນີ້ ທ່ານນາງແອ ທ່ານກະເປັນຜູ້ທີ່ມີໃຈບຸນສຸນທານ ກະຮັກສາສິນ ໃຫ້ທານ ແລ້ວກະເຮັດຄຸນງາມຄວາມດີຫຼາຍ ເປັນຜູ້ທີ່ມີໃຈກວ້າງ ໃຈໃສສັດທາ ກະເຮັດແຕ່ບຸນ ເຮັດແຕ່ຄວາມດີ. ເປັນຫຍັງຈັ່ງມີຄວາມທຸກ? ກັບທ່ານແອກະຖາມປະມານນີ້ລະເນາະ ແມ່ນບໍ່? ອໍ ໂດຍ ໂດຍ ໂດຍ. ບັດທີນີ້ຂ້ານ້ອຍຊິຖາມທ່ານຈັກໜ້ອຍ ຊິລົມກັບທ່ານຈັກໜ້ອຍໜຶ່ງວ່າ ຄວາມດີທີ່ທ່ານເຮັດນີ້ ທີ່ເຮັດບຸນນີ້ ມັນເປັນຄວາມດີຂອງຜູ້ໃດ? ເປັນຄວາມດີຂອງທ່ານນາງແອເອງແມ່ນບໍ່? ອໍ ໂດຍ ແມ່ນ. ບັດທີນີ້ກໍຄືກັນກັບທ່ານກິນເຂົ້າ ທ່ານກິນເຂົ້າກິນນ້ຳເນາະ ທ່ານກິນເຂົ້າກິນນ້ຳແລ້ວນີ້ ທ່ານກໍເປັນຜູ້ອີ່ມແມ່ນບໍ່? ອໍ ໂດຍ ແມ່ນ. ເຮົາກິນເຮົາກໍອີ່ມ ແມ່ນບໍ່ລະ? ໂດຍ ແມ່ນເຈົ້າ. ມັນກໍບໍ່ໄປອີ່ມທ້ອງຂອງຜູ້ບໍ່ກິນ ແມ່ນບໍ່? ໂດຍ ແມ່ນ. ບັດທີນີ້ຄັນເຮົາກິນຢາບຳລຸງຮ່າງກາຍສຸຂະພາບແຂງແຮງ ກໍໂຕເຮົາເອງມີສຸຂະພາບແຂງແຮງດີ ແມ່ນບໍ່? ອໍ ໂດຍ ແມ່ນເຈົ້າ. ອັນທ່ານນາງທົງເສງວ່າ ຄັນເຮົາຢາກມີຫຸ່ນດີໆ ເຮົາໄປອອກກຳລັງບໍລິຫານຮ່າງກາຍ ສຸຂະພາບແຂງແຮງນະ ຫຸ່ນງາມ ຫຸ່ນງາມ ຫຸ່ນດີ ກໍເປັນຫຸ່ນຂອງເຮົາເອງ ແມ່ນບໍ່? ອໍ ໂດຍ ໂດຍ ແມ່ນເຈົ້າ ແມ່ນ. ອັນນີ້ກໍເປັນຄວາມດີເນາະ ກໍເປັນຄວາມດີ ເຮົາເຮັດຄວາມດີກໍດີ ມັນກໍຝັງຢູ່ໃນຈິດໃນໃຈເຮົາເດ້ ອັນເຮົາກິນເຂົ້າ ເຮົາກໍ ເຮົາກິນເຮົາອີ່ມ ມັນບໍ່ໄປອີ່ມທ້ອງຄົນນັ້ນຜູ້ບໍ່ກິນ. ບຸນກໍຄືກັນ ເຮົາເຮັດບຸນ ບຸນກໍສະສົມໃນໃຈຂອງເຮົາເດ້ ໃນຈິດຂອງເຮົາ ໃນຂະນະເຮັດນັ້ນ ມັນກໍສະສົມໃນຈິດລະເດ້. ການທີ່ເຮົາເຮັດບຸນນະ ຄຳວ່າບຸນ ບຸນນີ້ເປັນຊື່ຂອງຄວາມສຸກ ຄວາມສຸກນັ້ນນີ້ກໍເປັນຄວາມຜ່ອງໃສຂອງໃຈຂອງທ່ານນາງແອ ແມ່ນບໍ່ລະ? ທ່ານນາງແອໃຫ້ທານ ເປັນຜູ້ມີໃຈບຸນສຸນທານ ທ່ານນາງແອຮັກສາສິນ ບຸນກະເກີດຂຶ້ນໃນໃຈ ທ່ານກະມີຄວາມຜ່ອງໃສຂອງຈິດ ມີຄວາມສຳບາຍໃຈໃນຂະນະນັ້ນເດ້ ສະສົມໃນໃຈຂອງທ່ານນາງແອລະເດ້ ບໍ່ໄດ້ໄປຢູ່ໃນໃຈຂອງຂ້ານ້ອຍເດ້ ບໍ່ໄດ້ໄປຢູ່ໃນໃຈຂອງທ່ານນາງທອງເສງ ຫຼືວ່າທ່ານນາງສີສົມພອນ ຫຼືວ່າທ່ານນາງສີລາລັກເດ້ ຫຼືວ່າທ່ານນ້ອງໜ້ອຍເດ້ ກະຢູ່ໃນໃຈຂອງທ່ານນັ້ນແຫຼະ. ທ່ານເຮັດໜ້ອຍກະສະສົມໃນໃຈຂອງທ່ານໜ້ອຍ ທ່ານເຮັດຫຼາຍກະສະສົມໃນໃຈຂອງທ່ານຫຼາຍ. ຜູ້ອື່ນກະມາຍາດບໍ່ໄດ້ເດ້ ໂຈນຊິມາປຸ້ນເອົາບຸນໃນໃຈຂອງທ່ານໄດ້ບໍ່? ອໍ ໂດຍ ໂດຍ ບໍ່ໄດ້ເຈົ້າ ບໍ່ໄດ້. ໄຟຊິມາໄໝ້ເອົາ ທຳລາຍ ນ້ຳຊິມາຖ້ວມກໍບໍ່ໄດ້ນະ ຜູ້ໃດກໍມາແຍ່ງໄປບໍ່ໄດ້ເດ້ ເພາະວ່າມັນເກີດຂຶ້ນໃນຈິດຂອງທ່ານ ທີ່ທ່ານທຳອອກມາ ເຮັດອອກມາທາງກາຍ ໃນການໃຫ້ທານກໍດີ ໃນການໄຫວ້ພະສວດມົນກໍດີ ທາງວາຈາ ໃນການເວົ້າການຈາທີ່ດີທີ່ງາມທີ່ຖືກຕ້ອງກໍດີ ຫຼືຮັກສາສິນກໍດີ ເປັນຄວາມປະພຶດທາງກາຍທາງໃຈທີ່ດີທີ່ງາມ ໃຈຂອງທ່ານນັ້ນກະເປັນໃຈທີ່ສະສົມບຸນໃນຂະນະນັ້ນເດ້ ສະສົມບຸນໃນຂະນະນັ້ນ ແລ້ວກະສະສົມໃນຂະນະຈິດຕໍ່ໆໄປເດ້ ເພາະວ່າຈິດມັນເກີດດັບສືບຕໍ່ກັນໄປເລື້ອຍໆເດ້ ທີລະຂະນະ ທີລະຂະນະ ສະສົມກັນໄປ ສືບຕໍ່ກັນໄປເດ້. ອັນນີ້ເພິ່ນວ່າອະລິຍະຊັບຕົວະ ອະລິຍະຊັບນີ້ເປັນຊັບທີ່ຕິດໂຕໄປທຸກຫົນທຸກແຫ່ງ ໃນທີ່ທຸກສະຖານ ໃນການທຸກເມື່ອເດ້ ຢູ່ໝ່ອງໃດໝ່ອງໃດກໍນຳໄປເດ້ ເພິ່ນເອີ້ນວ່າເປັນມິດທີ່ດີງາມເດ້ ຄອຍອຸປະຖຳຄ້ຳຊູໃຫ້ໄດ້ຮັບຄວາມສຸກ ຈະເລີນດ້ວຍລາບດ້ວຍຍົດດ້ວຍສຸກດ້ວຍສັນລະເສີນ. ອັນທ່ານນາງແອ ແຕ່ລະຊຸມື້ນີ້ ຄວາມເປັນຢູ່ຕາມທີ່ທ່ານນາງໜ້ອຍເພິ່ນເວົ້າເຖິງ ກະມີສ່ວນໄດ້ຮັບຈະເລີນດ້ວຍລາບດ້ວຍຍົດດ້ວຍຄວາມສຸກດ້ວຍສັນລະເສີນ ເກີນໜ້າເກີນຕາ ແລ້ວກະໄດ້ຮັບຄວາມສົມປາດຖະໜານີ້ເກີນຫຼາຍຜູ້ຫຼາຍຄົນ ຫຼາຍໝື່ນຫຼາຍແສນຫຼາຍລ້ານຄົນ. ອັນນັ້ນກະເປັນຜົນຂອງບຸນທີ່ກະເຮັດໄປແລ້ວເດ້ ແມ່ນໃນຊາດກ່ອນທີ່ຕາມທ່ານເສລາລັກເພິ່ນເວົ້າ ການໃຫ້ຜົນໃນອະດີດຕະຊາດ ກໍມາໃຫ້ຜົນໃນຊາດນີ້ເດ້ ເປັນຜົນຂອງບຸນ ທຳມາຫາກິນນັ້ນນີ້ຈະເລີນຮຸ່ງເຮືອງກ້າວໜ້າ ມີຮູບຮ່າງໜ້າຕາສວຍສົດງົດງາມນັ້ນນີ້ ກໍເປັນຜົນຂອງກຳເກົ່າເດ້ ເພິ່ນເຮັດໄວ້ ອັນນັ້ນກະເປັນບຸນທີ່ເຮົາສະສົມໄວ້ນັ້ນ ມັນນຳມາຊ່ອຍໃນທາງທີ່ດີທີ່ງາມ. ບັດທີນີ້ຂ້ານ້ອຍໄດ້ເວົ້າໄດ້ລົມເຖິງວ່າ ບຸນກຸສົນທີ່ເຮົາເຮັດໄວ້ນັ້ນ ທີ່ເປັນອະລິຍະຊັບ ກໍໝາຍຄວາມວ່າຜູ້ໃດກໍມາຍາດເອົາບໍ່ໄດ້ ໂຈນກໍປຸ້ນບໍ່ໄດ້ ຜູ້ໃດຜູ້ໃດກໍມາທຳລາຍບໍ່ໄດ້ ນ້ຳໄຟກໍບໍ່ໄໝ້ບໍ່ເຜົາ ຕິດຕາມໄປທຸກຫົນທຸກແຫ່ງ ໃນທີ່ທຸກສະຖານ ໃນການທຸກເມື່ອ. ອັນນີ້ມັນເປັນຜົນດີ ມັນໃຫ້ຜົນດີຕໍ່ທ່ານແອເອງແມ່ນບໍ່? ອໍ ໂດຍ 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 ແມ່ນ. ມັນຊິມາໃຫ້ຜົນກັບຂ້ານ້ອຍບໍ່ລະ? ອໍ ບໍ່ເຈົ້າ ບໍ່. ອັນນີ້ກໍສະແດງວ່າທ່ານເຮັດໄປແລ້ວ ກໍສະສົມໃນຈິດໃນໃຈຂອງທ່ານແລ້ວ ຝັງຢູ່ໃນຈິດໃນໃຈແລ້ວ ແມ່ນທ່ານຊິໄປເກີດໃນພົບໃນຊາດໃດກໍຕາມ ໄປເກີດໃນຊາດໜ້າ ທ່ານກໍມາເກີດ ຄັນເກີດເປັນມະນຸດກໍມີຮູບຮ່າງໜ້າຕາດີ ຈະເລີນຮຸ່ງເຮືອງກ້າວໜ້າ ທຳມາຫາກິນງ່າຍ ຈະເລີນດ້ວຍລາບດ້ວຍຍົດດ້ວຍສຸກດ້ວຍສັນລະເສີນ. ແມ່ນທ່ານບໍ່ມາເກີດເປັນຄົນ ທ່ານກໍໄປເກີດເປັນເທວະດາໃນຫົກຊັ້ນ ຊັ້ນໃດຊັ້ນໜຶ່ງ. ອັນຊິໄປເກີດ ຂ້ານ້ອຍຊິໄປເກີດແທນທ່ານໄດ້ບໍ່ລະ? ອໍ ບໍ່ ໂດຍ. ຫຼືວ່າທ່ານຊິໄປເກີດແທນຂ້ານ້ອຍໄດ້ບໍ່ລະ? ອໍ ບໍ່ຂ້ານ້ອຍ ບໍ່. ອັນນີ້ກໍສະແດງວ່າກຸສົນລະກຳນັ້ນກໍເປັນຂອງໃຜຂອງມັນຕົວະລະ ແມ່ນບໍ່? ໂດຍ ໂດຍ ແມ່ນ ແມ່ນ. ແມ່ນເຮົາເຮັດໃນຊີວິດປະຈຳວັນນີ້ ອັນທ່ານ ອັນແອເຮັດມາຕັ້ງແຕ່ໃດ ແຕ່ເລັກແຕ່ນ້ອຍມາຈົນຮອດຊຸມື້ນີ້ ຄວາມດີທັງຫຼາຍທັງປວງເຫຼົ່ານັ້ນນີ້ ວ່າເປັນບຸນເປັນກຸສົນນັ້ນ ມັນກໍສະສົມເປັນຂອງທ່ານ ທ່ານກໍໄດ້ຮັບແລ້ວເດ້ ແມ່ນບໍ່ລະ? ອໍ ໂດຍ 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 ແມ່ນ. ບັດທີນີ້ ອັນ ຄັນສົມມຸດວ່າ ອັນ ຂ້ານ້ອຍນີ້ ຂ້ານ້ອຍໄປເຮັດບາບ ເຮັດອະກຸສົນ ເຮັດສິ່ງທີ່ບໍ່ດີບໍ່ງາມນັ້ນນີ້ ຂ້ານ້ອຍຊິເອົາໄປຍົກໃຫ້ທ່ານນາງແອໄດ້ບໍ່ລະ? ອໍ ບໍ່ ບໍ່ ບໍ່ໄດ້ ບໍ່ໄດ້ ເຈົ້າ. ບໍ່ໄດ້ແມ່ນບໍ່? ອັນ ໂດຍ ຄັນ ອັນ ທ່ານນາງແອກິນເຂົ້າກິນນ້ຳ ອາຫານການກິນມີຄຸນຄ່າທີ່ດີທີ່ງາມນັ້ນນີ້ ທ່ານອີ່ມ ແຕ່ວ່າຂ້ານ້ອຍບໍ່ໄດ້ກິນນີ້ ອັນ ຂ້ານ້ອຍຊິອີ່ມບໍ່ລະ? ອໍ ບໍ່ ບໍ່. ບັດທີນີ້ ອັນ ຄັນຂ້ານ້ອຍເຮັດບໍ່ດີ ເຮັດບໍ່ດີ ເຮັດບາບເຮັດກຳກໍດີ ຫຼືວ່າ ອັນ ຂ້ານ້ອຍຊິກິນຢາພິດ ຫຼືວ່າກິນຢາ ກິນເຂົ້າໄປແລ້ວ ມັນເຮັດໃຫ້ຮ່າງກາຍຂອງຂ້ານ້ອຍ ເອົາ ສົມມຸດວ່າເຮົາ ຂ້ານ້ອຍກິນເຫຼົ້າເມົາຢາເດີ ຮ່າງກາຍຂອງຂ້ານ້ອຍກະຊຸດກະໂຊມນະ ບໍ່ສຳບາຍແລ້ວ ອັນ ທ່ານແອຊິເປັນຄືຂ້ານ້ອຍບໍ່? ອໍ ບໍ່ ບໍ່ ຂ້ານ້ອຍ ບໍ່. ບໍ່ເປັນ ແຕ່ວ່າ ອັນ ໂດຍ ໂດຍ. ແຕ່ວ່າ ອັນ ທ່ານແອກັບເປັນອັນວ່າ ທ່ານແອເຮັດດີກະເປັນເລື່ອງຂອງທ່ານແອ ທ່ານກະໄດ້ຮັບເອງ ກິນເຂົ້າກິນນ້ຳ ກິນຢາບຳລຸງຮ່າງກາຍນັ້ນນີ້ ຫຼືວ່າອອກກຳລັງກາຍ ເອົາ ມີຄວາມສຸກຄວາມຈະເລີນ ໃນສ່ວນທ່ານແອກະໄດ້ຮັບໄປແລ້ວແມ່ນບໍ່? ໂດຍ ໂດຍ ແມ່ນ. ບັດທີນີ້ ຄັນ ອັນ ທ່ານແອມາເຫັນຂ້ານ້ອຍ ຂ້ານ້ອຍກິນເຫຼົ້າເມົາຢາ ອາຫານການກິນກະອົດໆຢາກໆນັ້ນນີ້ ຕົກທຸກໄດ້ຍາກນັ້ນນີ້ ວ່າຊັ້ນ ຂ້ານ້ອຍກຳລັງກິນຢາພິດ ກຳລັງກິນຢາພິດຢູ່ ທ່ານແອກະຊິມາຍາດເອົາໄປກິນ ມັນຊິຖືກຕ້ອງບໍ່? ອໍ ບໍ່ ບໍ່ນະ. ຄັນທ່ານແອເອົາ ອັນ ເຫຼົ້າຢາປາປີ້ງທີ່ຂ້ານ້ອຍກິນ ອາຫານການກິນກະກິນອົດໆຢາກໆ ທ່ານແອກະຢາກເອົາໄປໃຊ້ ຢາກເອົາໄປກິນ ຢາກເອົາໄປເຮັດຈັ່ງຊັ້ນນຳຂ້ານ້ອຍ ມັນຊິຖືກຕ້ອງບໍ່? ອໍ ບໍ່ ບໍ່ ຂ້ານ້ອຍ. ກະຄືກັນ ຄວາມທຸກ ຜູ້ໃດເຮັດຄວາມທຸກ ກະເປັນຄວາມທຸກຂອງເຂົາ ຄວາມບໍ່ດີຂອງເຂົາ ອະກຸສົນຄືການກະທຳບາບ ທຳບໍ່ດີອັນນັ້ນນີ້ ຄົນອື່ນເຂົາເຮັດມັນກະເປັນບາບ ເປັນອະກຸສົນຂອງເຂົາແມ່ນບໍ່? ໂດຍ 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 ແມ່ນ. ເຂົາກະເປັນຜູ້ຮັບສິ່ງເຫຼົ່ານັ້ນໄປເອງແມ່ນບໍ່? ໂດຍ ແມ່ນ. ກະຂອງໃຜຂອງມັນ ແຕ່ວ່າທີ່ເຮົາເປັນທຸກ ເຮົາກັບເປັນວ່າ ອັນ ເຫັນຂ້ານ້ອຍກິນຢາພິດຢູ່ ຫຼືວ່າ ອັນ ເຫັນຂ້ານ້ອຍກິນຂອງບໍ່ແຊບ ອົດໆຢາກໆ ຮ່າງກາຍຊຸດໂຊມນັ້ນນີ້ ທ່ານກະມາຍຶດມາຖືເອົານຳ ຢາກຊິ ອັນ ເປັນຄືກັນກັບຂ້ານ້ອຍ ອັນນີ້ມັນຊິເປັນສິ່ງທີ່ຖືກຕ້ອງບໍ່? ອໍ ບໍ່ ບໍ່ ຂ້ານ້ອຍ ບໍ່. ກະນັ້ນແຫຼະ ບໍ່ຖືກຕ້ອງ. ຖ້າວ່າຊັ້ນ ທ່ານນ້ອຍ ທ່ານແອ ທ່ານກໍຕ້ອງພິຈາລະນາກັ່ນກອງເບິ່ງວ່າ ໂອ້ ຄວາມດີເຮົາເຮັດກໍເປັນຄວາມດີຂອງເຮົາເນາະ ອັນສ່ວນທີ່ເຂົາເຮັດບໍ່ດີ ເຂົາຊິເຮັດອະກຸສົນ ສິ່ງທີ່ບໍ່ດີບໍ່ງາມທາງກາຍ ທາງວາຈາ ທາງໃຈ ມັນກໍເປັນສ່ວນບໍ່ດີຂອງເຂົາ ເຂົາກໍເຮັດ ແລ້ວເຂົາກໍຕ້ອງສະສົມໃນໃຈຂອງເຂົາ ເຂົາຕ້ອງຮັບຜົນສິ່ງທີ່ບໍ່ດີບໍ່ງາມໄປລະແມ່ນບໍ່? ໂດຍ ໂດຍ ໂດຍ. ແຕ່ລະຄົນ ແຕ່ລະຄົນມັນກໍເປັນຄົນລະໜຶ່ງລະໜຶ່ງ ຄົນລະຢ່າງກັນ ມັນບໍ່ກ່ຽວກັນເດ້ແມ່ນບໍ່? ໂດຍ ໂດຍ ແມ່ນ. ແຕ່ບັດທີນີ້ ອັນທີ່ເຮົາເປັນທຸກນີ້ ເຮົາກໍໄປຍຶດຖືເດ້ ເຮົາເຫັນເຂົາເຈົ້າກິນຢາພິດ ຄືທຳອະກຸສົນ ທຳບໍ່ດີ ບໍ່ນັ້ນບໍ່ນີ້ ເຮົາກໍໄປຍຶດໄປໝັ້ນໄປຂໍ ສ່ຳວ່າໄປຂໍເອົາມາກິນເດ້ ສ່ຳວ່າມາຫອບມາແບກໄວ້ເດ້ ມັນຊິຖືກຕ້ອງບໍ່ລະ? ອໍ ໂດຍ ໂດຍ ບໍ່ຖືກເຈົ້າ ບໍ່ຖືກ. ຂ້ານ້ອຍແບກກ້ອນຫີນຢູ່ ຂ້ານ້ອຍ ອັນ ແບກຂອນຢູ່ ໜັກໆໆໆ ທ່ານກໍຍ່າງສຳບາຍຢູ່ ແຕ່ວ່າທ່ານເຫັນຂ້ານ້ອຍແບກໜັກໆໆໆ ທ່ານກໍເອົາມາແບກນຳ ມັນຊິຖືກບໍ່? ອໍ ໂດຍ ບໍ່ຖືກແຫຼະເຈົ້າ. ທ່ານກໍເລີຍເປັນທຸກແມ່ນ ທ່ານກໍເລີຍເປັນທຸກແມ່ນບໍ່? ໂດຍ. ອັນ ຂ້ານ້ອຍ ອັນໂຕສົກກະປົກ ກໍບໍ່ແມ່ນທ່ານໂຕສົກກະປົກແມ່ນບໍ່? ໂດຍ ແມ່ນ. ແຕ່ວ່າທ່ານເຫັນແລ້ວ ທ່ານກໍຢາກຊິສົກກະປົກຄືກັນກັບຂ້ານ້ອຍ ມັນຊິຖືກຕ້ອງບໍ່ລະ? ອໍ ບໍ່ ບໍ່ ບໍ່. ນີ້ຈັ່ງຊີ້ແຫຼະ ທ່ານ ອັນ ມີຄວາມສຸກ ຄວາມສຳບາຍໃຈ ມີ ອັນ ກິນເຂົ້າກິນນ້ຳ ອອກກຳລັງຮ່າງກາຍ ສຸຂະພາບແຂງແຮງດີງາມຢູ່ແລ້ວ ກໍຄືກຸສົນທີ່ທ່ານເຮັດແລ້ວນັ້ນ ທ່ານກໍໄດ້ຢູ່ແລ້ວ ເປັນສິ່ງທີ່ທ່ານສະສົມໄປແລ້ວ ຂະນະທີ່ເຮັດນັ້ນ ຈິດໃຈກໍຜ່ອງໃສ ກໍດີກໍງາມຢູ່ແລ້ວ ກໍຕ້ອງໃຫ້ຜົນດີກັບທ່ານຢູ່ແລ້ວ ແຕ່ວ່າທ່ານກັບມາ ອັນ ຍຶດໝັ້ນຖືໝັ້ນໃນຜູ້ອື່ນ ບັດທີນີ້ເຫັນສິ່ງທີ່ຜູ້ອື່ນເຮັດບໍ່ດີບໍ່ງາມນັ້ນນີ້ ທ່ານກະມາເອົາໄປແບກ ມາເອົາໄປຍຶດໄປຖື ເອົາເປັນຄວາມທຸກຂອງທ່ານ. ອັນນີ້ກະເປັນສິ່ງທີ່ບໍ່ຖືກຕ້ອງ ກະຄືວ່າສິ່ງທີ່ເປັນກຸສົນເຮົາເຮັດໄດ້ແລ້ວ ທ່ານກໍໄດ້ຮັບແລ້ວແມ່ນບໍ່? ໂດຍ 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 ແມ່ນ. ກໍເປັນຜົນດີໃນຈິດໃນໃຈຂອງທ່ານລະເດ້ ກໍລໍຊິໃຫ້ຜົນໄປຕາມລຳດັບ ຕາມລຳດັບ ຕາມທີ່ທ່ານນາງສາຄອນເພິ່ນເວົ້າໃຫ້ຟັງນັ້ນແຫຼະ. ເພາະວ່າເຮົາເຮັດ ມັນວ່າເຮົາບໍ່ໄດ້ເກີດຊາດດຽວເດ້ ຊາດນີ້ເຮົາກໍເຮັດທັງດີທັງບໍ່ດີ ໃນສ່ວນທີ່ດີກໍເຮັດໄວ້ ໃນສ່ວນທີ່ບໍ່ດີກໍເຮັດໄວ້ ມັນກໍໃຫ້ຜົນໄປຕາມລຳດັບ ລຳດັບຂອງມັນເດ້. ຄືກັນກັບເຂົາສາຍໜັງຫັ້ນແຫຼະ ສາຍໜັງຈາກມ້ວນ ຫົວມ້ວນມັນກໍໄປເລື້ອຍໆ ເລື້ອຍໆ ກໍຄ່ອຍໝູນໄປ ໝູນໄປ ກໍຕາມເລື່ອງຂອງມັນເດ້. ກໍການໃຫ້ຜົນຂອງກຳກໍຄືກັນ ເຮົາເຮັດໄວ້ ເພາະວ່າແຕ່ລະມື້ ແຕ່ລະມື້ນີ້ ບໍ່ແມ່ນວ່າເຮົາເຮັດຕັ້ງແຕ່ກຸສົນຢ່າງດຽວ ແມ່ນບໍ່? ໂດຍ ໂດຍ. ອະກຸສົນກໍມີ ເຮົາກໍຄິດບໍ່ດີກໍມີ ລາງເທື່ອເຮົາເວົ້າບໍ່ດີກໍມີ ລາງເທື່ອເຮົາເຮັດບໍ່ດີກໍມີ ແມ່ນບໍ່? ໂດຍ. ບໍ່ແມ່ນວ່າເບິດມື້ນີ້ເຮົາຊິເວົ້າດີເບິດມື້ ຫຼືວ່າຄິດດີເບິດມື້ ຫຼືວ່າທຳດີເບິດມື້ ຫຼືວ່າໃຫ້ທານເບິດມື້ ຮັກສາສິນ ກະລາງເທື່ອກະມີແດ່ ລາງເທື່ອກະບໍ່ມີ ລາງເທື່ອກະສົມບູນ ລາງເທື່ອກະບໍ່ສົມບູນ ກະເປັນຈັ່ງຊີ້ແມ່ນບໍ່? ມັນກະໃຫ້ຜົນໄປຕາມ ໂດຍ ກະໃຫ້ຜົນໄປຕາມລຳດັບຫັ້ນແຫຼະນະ. ບັດທີນີ້ເຮົາຢາກໃຫ້ມັນເປັນໄປຕາມທີ່ເຮົາຢາກໄດ້ ຕ້ອງການ ເອີ້ນວ່າເປັນໄປຕາມໂລພະ. ອັນນີ້ເປັນອີກຢ່າງໜຶ່ງເດ້. ບັດທີນີ້ມັນບໍ່ແມ່ນກຸສົນທີ່ເຮົາເຮັດໄວ້ເດ້ ບໍ່ແມ່ນທານ ບໍ່ແມ່ນສິນທີ່ເຮົາເຮັດໄວ້ ກາຍເປັນວ່າເປັນສິ່ງເສົ້າໝອງຂອງໃຈ ເອີ້ນວ່າກິເລດ ຄືໂລພະ ເຮົາຢາກໄດ້. ຄັນເຮົາຢາກໄດ້ຕາມນັ້ນ ເຮົາກໍເຂົ້າໃຈວ່າເຮົາມີຄວາມສຸກ ມີຄວາມເພີດເພີນແມ່ນບໍ່? ອໍ ໂດຍ ໂດຍ. ກໍມີຮູບ ມີສຽງ ມີກິ່ນ ມີລົດ ມີສິ່ງຖືກຕ້ອງສຳຜັດ ຫຼືວ່ານຶກຄິດທາງໃຈ ໄປເຫັນໝ່ອງນັ້ນໝ່ອງນີ້ສວຍງາມເພີດເພີນ ເຮົາກໍຄິດວ່າເຮົາມີຄວາມສຸກ ກໍຖືກກັບຄວາມຕ້ອງການຂອງເຮົາເດ້. ຄວາມຕ້ອງການຂອງເຮົາທີ່ເຮົາຕິດໃຈຢາກໄດ້ກໍໄດ້ຕາມນັ້ນ. ການເຮົາຕິດໃຈເຮົາຢາກໄດ້ ເພິ່ນວ່າໂລພະ ຄັນໄດ້ຕາມນັ້ນເຮົາກໍດີໃຈເດ້ ເຮົາວ່າມີຄວາມສຸກເນາະ. ຢ່າງທ່ານໄປທ່ຽວຕ່າງປະເທດໂນ່ນນີ້ກໍມາຄິດເຖິງ ກໍມີຄວາມສຸກ ແມ່ນບໍ່ລະ? ໂດຍ ໂດຍ. ຄັນບໍ່ໄດ້ຕາມນັ້ນ ບັດທີນີ້ເຮົາເກີດຄວາມທຸກເດ້ ບໍ່ໄດ້ຕາມໂລພະ ບໍ່ໄດ້ຕາມທີ່ເຮົາຕ້ອງການນັ້ນນະ ເຮົາຢາກໄດ້ໃຫ້ມັນເປັນຈັ່ງຊີ້ຈັ່ງຊັ້ນ. ຄັນມັນເປັນໄປຕາມນັ້ນ ເຮົາກໍວ່າເຮົາໄດ້ຕາມໃຈ ຕາມໂລພະເດ້ ໂລພະທີ່ເກີດກັບໃຈ ກໍວ່າໄດ້ຕາມໂລພະ ໄດ້ຕາມເຮົາຕ້ອງການ. ບັດຄັນມັນບໍ່ໄດ້ ບໍ່ໄດ້ ໂທສະເກີດ ໂທສະກໍຄືຄວາມບໍ່ຍິນດີ ບໍ່ພໍໃຈ ຫງຸດຫງິດ ກໍມີທຸກເກີດນັ້ນແຫຼະ ເພິ່ນວ່າທຸກຂະເວທະນາກໍເກີດໃນໃຈເດ້ ຄວາມເສົ້າໃຈ ຄວາມເສຍໃຈ. ເພາະອີ່ຫຍັງຮູ້ບໍ່? ເພາະມັນບໍ່ເປັນໄປຕາມທີ່ເຮົາຢາກໄດ້ແມ່ນບໍ່? ໂດຍ ໂດຍ. ມັນເປັນຈັ່ງຊີ້ເດ້ ອັນນັ້ນມັນບໍ່ແມ່ນບຸນເດ້ ອັນນີ້ເພິ່ນວ່າເປັນອະກຸສົນ ເປັນກິເລດທີ່ເກີດໃນໃຈເຮົາເດ້. ຄັນມັນເປັນໄປຕາມທີ່ເຮົາຢາກໄດ້ຕ້ອງການ ເຮົາກະຄິດວ່າມີຄວາມສຸກ ມີຄວາມເພີດເພີນ ຄັນບໍ່ໄດ້ກະໂທສະເກີດ. ອັນນີ້ມັນບໍ່ແມ່ນບຸນເດ້ ມັນບໍ່ແມ່ນຜົນຂອງບຸນເດ້ ມັນເປັນຜົນຂອງອະກຸສົນ ຜົນຂອງການເຮົາບໍ່ຮູ້ຕາມຄວາມເປັນຈິງເດ້. ອັນນີ້ແຫຼະເປັນທຸກ ອັນນີ້ແຫຼະເປັນເຫດແຫ່ງທຸກ ອັນນີ້ແຫຼະເປັນໄຟທີ່ເຜົາໃຈ. ແຕ່ລະຜູ້ແຕ່ລະຄົນກໍເປັນຈັ່ງຊີ້ ເພາະເຮົາບໍ່ຮູ້ຕາມຄວາມເປັນຈິງເດ້ ບໍ່ຮູ້ຕາມຄວາມເປັນຈິງວ່າຈັ່ງໃດ ວ່າໂລພະຄວາມຕິດຂ້ອງອັນນີ້ ມັນເກີດຂຶ້ນນີ້ ມັນເກີດຂະນະດຽວເດ້ ຂະນະຈິດດຽວ ເກີດຂຶ້ນແລ້ວມັນກໍດັບເດ້. ສົມມຸດວ່າເຮົາດີໃຈ ເຮົາໄດ້ໄປເຫັນຮູບງາມໆ ເຮົາຢາກເຫັນ ເຮົາກໍໄດ້ເຫັນແລ້ວ ເຫັນຮູບງາມໆ ເຮົາເຫັນຈັ່ງຊັ້ນຕະຫຼອດໄປໄດ້ບໍ່? ອໍ ບໍ່ ບໍ່. ບັດທີນີ້ ຄຳວ່າຕະຫຼອດໄປບໍ່ໄດ້ ກໍໝາຍຄວາມວ່າຂະນະທີ່ເຮົາເຫັນນັ້ນ ເຫັນແປັບດຽວ ຂະນະທີ່ເຮົາເຫັນ ເຫັນຕະຫຼອດບໍ່ໄດ້ ເພາະຫຍັງ? ເພາະວ່າລາງເທື່ອເຮົາກໍໄດ້ຍິນເດ້ ຄັນເຮົາໄດ້ຍິນເກີດຂຶ້ນ ກໍສະແດງວ່າການເຫັນນັ້ນມັນບໍ່ຍັງລະເດ້ ມັນດັບໄປລະເດ້. ຫຼືວ່າຂະນະທີ່ເຮົາເຫັນນັ້ນ ເຮົາຄິດ ບັດທີນີ້ ການເຫັນນັ້ນກັບການຄິດມັນຄົນລະຂະນະເດ້. ເພາະວ່າຕາມຄວາມເປັນຈິງກໍຄືການຮູ້ອາລົມ ສິ່ງທີ່ປາກົດໃນແຕ່ລະທາງ ທາງຕາກໍດີ ທາງຫູກໍດີ ທາງຈະມູກກໍດີ ທາງລີ້ນ ທາງກາຍ ທາງໃຈກໍດີນີ້ ມັນເກີດຂຶ້ນຮູ້ອາລົມ ຄືວ່າຮູ້ສິ່ງທີ່ປາກົດໃຫ້ຮູ້ໄດ້ນັ້ນ ແຕ່ລະທາງມັນເກີດຂຶ້ນ ບໍ່ໄດ້ເກີດພ້ອມກັນເດ້ ມັນເກີດທີລະຂະນະ ຂະນະໜຶ່ງເກີດຂຶ້ນດັບໄປ ຂະນະໃໝ່ຍັງເກີດຂຶ້ນ ກໍຮູ້ອາລົມ. ອັນນີ້ກໍໝາຍຄວາມວ່າ ຄັນເຮົາເຫັນໃນສິ່ງທີ່ເຮົາຕ້ອງການນະ ໃນຕາມທີ່ເຮົາຕ້ອງການນັ້ນນະ ມັນບໍ່ໄດ້ເຫັນຕະຫຼອດ ມັນເກີດຂະນະດຽວແລ້ວກໍດັບເດ້. ບັດທີນີ້ ເຮົາຢາກເຫັນ ພໍເຫັນແລ້ວເຮົາກໍມີຄວາມສຸກ ຫຼືວ່າເຮົາຢາກກິນຂອງແຊບໆ ຂອງແຊບໆກໍປາກົດແຄ່ຢູ່ລີ້ນ ແລ້ວກໍເລີຍລີ້ນໄປ ແລ້ວກໍບໍ່ຮູ້ເດ້ບັດ ແຕ່ລະຂະນະ ແຕ່ລະຂະນະ ອັນທີ່ເຮົາເຫັນໃນແຕ່ລະມື້ນີ້ ແຕ່ລະຄົນນີ້ກໍບໍ່ເກີນໄປການເຫັນ ການໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ. ຄັນເປັນໄປຕາມທີ່ເຮົາຕ້ອງການ ເຮົາກໍວ່າເຮົາມີຄວາມສຸກ, ບໍ່ເປັນໄປຕາມທີ່ເຮົາຕ້ອງການ ກໍມີຄວາມທຸກ ໂທສະເກີດ. ແຕ່ວ່າອັນແຕ່ລະຂະນະ ແຕ່ລະຂະນະທີ່ມັນເກີດຂຶ້ນນະ ມັນເກີດຂຶ້ນຂະນະດຽວ ມັນກໍດັບ. ຢ່າງເຮົາຢາກໄດ້ຕາມທີ່ເຮົາຕ້ອງການ ເຮົາເຫັນສິ່ງທີ່ງາມກໍດີ ເກີດຂະນະດຽວ. ຕົວເຮົາທຳມາຫາກິນ ເຮົາໄດ້ຕາມທີ່ເຮົາຕ້ອງການ ພໍໄດ້ມາແລ້ວ ເຮົາກໍຢາກໄດ້ອີກເດ້ ເພາະວ່າຂະນະທີ່ໄດ້ ທີ່ມັນເກີດຂຶ້ນ ມັນດີໃຈແລ້ວ ມັນກໍດັບໄປເດ້ ແລ້ວກໍໄດ້ແລ້ວກໍຊ້ຳບໍ່ໄດ້ເດ້ ຍັງຢາກໄດ້ອີກໄປທາງໜ້າ ເຮົາກໍແລ່ນຕາມນີ້ແຫຼະ. ເພາະວ່າຄັນເຮົາໄດ້ຕາມຕ້ອງການນີ້ ເຮົາກໍມີຄວາມເພີດເພີນ ມີຄວາມສຸກ ເຮົາກໍແລ່ນຕາມມັນເດ້ ມັນບໍ່ມີຢູ່ຕະຫຼອດໄປ ເພາະມັນເກີດຂຶ້ນແລ້ວມັນກໍດັບ ດັບແລ້ວເຮົາກໍຢາກໄດ້ອີກ ເຮົາກໍແລ່ນໄປອີກ. ຄັນບໍ່ໄດ້ຕາມຕ້ອງການ ຄວາມທຸກເຮົາກໍເກີດ ເຮົາກໍແລ່ນຕາມຈັ່ງຊີ້. ຈັ່ງຊັ້ນ ຄວາມຮ້ອນຟືນບໍ່ໄຟ ຄືໂລພະ ບໍ່ໄດ້ຕາມຕ້ອງການ ກໍໂທສະເກີດ ເພາະບໍ່ຮູ້ຕາມຄວາມເປັນຈິງວ່າແຕ່ລະຂະນະທີ່ມັນເກີດນັ້ນນະ ມັນດັບ ບໍ່ເຫຼືອຢູ່. ຄັນມັນເກີດຂຶ້ນດັບໄປແລ້ວບໍ່ເຫຼືອຢູ່ນັ້ນນີ້ ມັນຊິຍັງຄືເກົ່າບໍ່? ອໍ ບໍ່ ບໍ່ຂະນ້ອຍ. ຄັນບໍ່ຍັງຄືເກົ່ານັ້ນນີ້ ມັນຕ້ອງບໍ່ເຫຼືອຢູ່ແລ້ວແມ່ນບໍ່? ໂດຍ. ການທີ່ມັນບໍ່ເຫຼືອຢູ່ແລ້ວນະ ມັນຕ້ອງປ່ຽນໄປຈາກເກົ່າແມ່ນບໍ່? ບໍ່ໄດ້ຢູ່ໝ່ອງເກົ່າມັນແມ່ນບໍ່? ໂດຍ ໂດຍ. ເພາະວ່າມັນເກີດຂຶ້ນແລ້ວກໍດັບໄປແລ້ວ ມັນເບິດໄປແລ້ວ ມັນຫາຍໄປແລ້ວ ມັນສິ້ນໄປແລ້ວ ບໍ່ມີແລ້ວ ມັນກໍບໍ່ຢູ່ຄືເກົ່າ ຢູ່ໝ່ອງເກົ່າບໍ່ມີແມ່ນບໍ່? ໂດຍ ໂດຍ ໂດຍ. ຄັນມັນບໍ່ມີແລ້ວ ຄັນມັນບໍ່ຢູ່ໝ່ອງເກົ່າແລ້ວ ມັນຫາຍໄປແລ້ວ ມັນສູນໄປແລ້ວ ແຕ່ລະຂະນະທີ່ມັນເກີດຂຶ້ນແລ້ວກໍດັບໄປນັ້ນນີ້ ມັນຍັງຊິເປັນອັດຕາຕົວຕົນ ເປັນສິ່ງໜຶ່ງສິ່ງໃດບໍ່? ເພາະວ່າມັນບໍ່ມີແລ້ວເດ້. ອໍ ບໍ່ ບໍ່. ອັນນີ້ລະເພິ່ນເອີ້ນວ່າເປັນອະນັດຕາ ເຮົາບັງຄັບບໍ່ໄດ້ເດ້. ຄວາມຢາກໄດ້ເກີດຂຶ້ນກໍດັບໄປ ຄວາມບໍ່ໄດ້ຕາມຕ້ອງການເກີດຂຶ້ນແລ້ວກໍດັບໄປ. ແຕ່ລະຢ່າງ ແຕ່ລະຢ່າງທີ່ເກີດຂຶ້ນນີ້ເປັນຈັ່ງຊີ້ຄືກັນໝົດ ບໍ່ແມ່ນທ່ານນາງແອ ຫຼືວ່າຂ້ານ້ອຍ ຜູ້ໃດຜູ້ໃດກໍຄືກັນ. ແຕ່ລະຂະນະ ແຕ່ລະຂະນະເກີດຂຶ້ນນີ້ ທັງໄດ້ຕາມຕ້ອງການກໍເກີດຂຶ້ນແລ້ວກໍດັບ ບໍ່ໄດ້ຕາມຕ້ອງການ ຄຽດຂົມເກີດຂຶ້ນແລ້ວກໍດັບ. ໂຕເຮົາກໍຄືກັນ ແຕ່ລະຂະນະ ແຕ່ລະຂະນະທີ່ເກີດຂຶ້ນນີ້ ທັງຮູບປະກາຍໂຕຂອງເຮົານີ້ ທັງຈິດທັງໃຈທີ່ກໍດີ ທັງກິເລດ ຄວາມເສົ້າໝອງທີ່ເກີດຂຶ້ນກໍດີ ຫຼືວ່າຄວາມສຸກທີ່ເກີດຂຶ້ນຕາມທີ່ເຮົາໄດ້ ຕາມທີ່ເຮົາຕ້ອງການກໍດີ ແຕ່ລະຢ່າງ ແຕ່ລະຢ່າງທັງໝົດນັ້ນ ລວມລົງເປັນອັນດຽວເດ້ ທ່ານນາງແອ ເປັນອະນັດຕາໝົດ ເພາະວ່າເກີດຂຶ້ນແລ້ວກໍດັບ. ພໍດັບແລ້ວ ມັນກໍບໍ່ຍັງຢູ່ຄືເກົ່າ ບໍ່ຍັງຄືເກົ່າແລ້ວ ເຮົາຊິບັງຄັບໃຫ້ຢູ່ຄືເກົ່າກໍບໍ່ໄດ້ເດ້ ກໍເປັນຈັ່ງຊີ້ ເປັນຈັ່ງຊີ້ ແຕ່ລະຂະນະ ແຕ່ລະຂະນະ ແຕ່ລະຂະນະກໍເປັນຄວາມວ່າງເປົ່າຈັ່ງຊີ້ນະ. ແຕ່ວ່າເຮົາບໍ່ຮູ້ຕາມຄວາມເປັນຈິງເດ້ບາດນີ້ ຄັນບໍ່ຮູ້ຕາມຄວາມເປັນຈິງວ່າແຕ່ລະຂະນະນີ້ ທຸກສິ່ງທຸກຢ່າງແມ່ນຄວາມສຸກເກີດຂຶ້ນ ມັນກໍດັບ ແປປ່ຽນໄປ ບໍ່ຍັງຄືເກົ່າ ບັງຄັບກໍບໍ່ໄດ້. ຄວາມທຸກເກີດຂຶ້ນກໍດັບ ປ່ຽນໄປຈາກເກົ່າ ບໍ່ຍັງຢູ່ຄືເກົ່າ ບັງຄັບບັນຊາກໍບໍ່ໄດ້. ທຸກໆຄົນກໍເປັນຈັ່ງຊີ້ໝົດ ມີຕັ້ງແຕ່ອັນສິ່ງທີ່ເກີດຂຶ້ນແລ້ວກໍດັບໄປ ສິ່ງທີ່ເກີດຂຶ້ນແລ້ວກໍປ່ຽນໄປ ສິ່ງທີ່ເກີດຂຶ້ນແລ້ວກໍວ່າງເປົ່າ ບໍ່ມີອັດຕາຕົວຕົນ ບໍ່ມີເຮົາ ບໍ່ມີເຂົາ ບໍ່ມີສັດບຸກຄົນຕົວຕົນໃດໆ ມີແຕ່ສະພາບທີ່ເປັນຈິງຈັ່ງຊີ້. ສະພາບທີ່ເປັນຈິງ ພາສາອັນວັດເພິ່ນເອີ້ນວ່າເປັນທຳມະ ພາສາພວກເຮົາເອີ້ນວ່າເປັນຄວາມຈິງ. ທຸກຄົນເປັນຈັ່ງຊີ້ໝົດບາດນີ້ ມີຕັ້ງແຕ່ຄວາມເປັນອະນັດຕາ ມີຕັ້ງແຕ່ຄວາມວ່າງເປົ່າ ບັງຄັບບັນຊາກໍບໍ່ໄດ້ ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ. ແມ່ນທ່ານເຫັນ ເກີດຂຶ້ນແລ້ວກໍດັບ ໄດ້ຍິນ ເກີດຂຶ້ນແລ້ວກໍດັບ ໄດ້ກິ່ນ ເກີດຂຶ້ນແລ້ວກໍດັບ ຮູ້ລົດທາງລີ້ນ ເກີດຂຶ້ນແລ້ວກໍດັບ ສິ່ງຖືກຕ້ອງສຳຜັດທາງກາຍ ທັງຮ້ອນ ທັງໜາວ ທັງລົມພັດ ທາງກາຍ ມີຄວາມສຸກ ຄວາມທຸກ ກາຍເກີດຂຶ້ນແລ້ວກໍດັບ ຈັ່ງຊີ້ຕະຫຼອດໄປເດ້ ບັງຄັບບໍ່ໄດ້ ຄືກັນໝົດສູ່ຄົນ. ບັດທີນີ້ເຮົາຊິໄປຄຽດໃຫ້ໃຜລະ? ຊິໄປຄຽດໃຫ້ຄວາມວ່າງເປົ່າບໍ? ຊິໄປມັກຄວາມວ່າງເປົ່າບໍ? ຊິໄປຍິນດີພໍໃຈໃນສິ່ງທີ່ບໍ່ມີບໍ? ແຕ່ລະຂະນະ ແຕ່ລະຂະນະເປັນຈັ່ງຊີ້ໝົດ. ອັນນີ້ອັນເພິ່ນເອີ້ນວ່າເປັນສະພາບຄວາມຈິງ ເອີ້ນວ່າເປັນສະພາບທຳ. ອັນນີ້ກໍເປັນສະພາບທີ່ເປັນຈິງຢູ່ຂະນະນີ້ ດຽວນີ້ແຫຼະ. ຄັນເຮົາຮູ້ຈັ່ງຊີ້ແລ້ວນີ້ ເຮົາກໍຄາຍການຍຶດໝັ້ນຖືໝັ້ນວ່າມີເຂົາ ມີເຮົາ ມີສັດ ມີບຸກຄົນ ມີຜູ້ນັ້ນຜູ້ນີ້ ມີທຸກ ມີສຸກ. ເພາະທຸກມັນກໍວ່າງເປົ່າເດ້ ເກີດຂຶ້ນແລ້ວກໍດັບ ສຸກເກີດຂຶ້ນແລ້ວກໍດັບ ໄດ້ເກີດຂຶ້ນແລ້ວກໍດັບ ບໍ່ມີເຫຼືອຢູ່ເດ້. ອັນນີ້ເປັນສະພາບທີ່ຄວາມຈິງທີ່ເປັນໄປຢູ່ທຸກໆຂະນະດຽວນີ້ເປັນຈັ່ງຊີ້. ທ່ານວ່າມີທາງແກ້ຈັ່ງໃດ? ທາງແກ້ກໍຄືຄວາມເຂົ້າໃຈຖືກເຫັນຖືກ ເອີ້ນວ່າເປັນປັນຍາ ຄວາມເຂົ້າໃຈຖືກ ຄວາມເຫັນຖືກວ່າ ແຕ່ລະຂະນະນີ້ ກຸສົນທີ່ເຮົາເຮັດເກີດ ເຮັດແລ້ວນັ້ນນີ້ ສິ່ງທີ່ດີທີ່ງາມທີ່ທ່ານເວົ້າ ເຮັດແລ້ວມັນກໍເກີດຂຶ້ນຢູ່ຈິດ ສະສົມຢູ່ໃນຈິດໃນຂະນະນັ້ນ ແລ້ວກໍສະສົມໃນຈິດໃນຂະນະຕໍ່ໆໄປ. ມັນເກີດຂຶ້ນແລ້ວກໍດັບກໍແມ່ນຢູ່ ແຕ່ວ່າມັນກໍຝັງສະສົມໃນຈິດ ສືບຕໍ່ໄປ ສືບຕໍ່ໄປ ຕໍ່ໄປ ເລື້ອຍໆ ເລື້ອຍໆ. ຜົນຂອງມັນກໍຄື ໃນຂະນະທີ່ມັນເກີດຂຶ້ນນັ້ນ ມັນກະເ ປັນຄວາມສຸກ ຄວາມເບີກບານ ຄວາມສະບາຍໃຈ. ເຖິງວ່າຊິເກີດຂຶ້ນໜ້ອຍໜຶ່ງກໍຕາມ ມັນກໍສະສົມຢູ່ໃນໃຈ ກໍຖືວ່າເປັນຄວາມສຸກ ເປັນສິ່ງທີ່ເຮັດໃຫ້ເຮົາໄດ້ຄາຍຄວາມຕິດຂ້ອງ ຄາຍໄຟ ຄືຄວາມຮ້ອນ ຄືຄວາມຕິດຂ້ອງ ຄືໂລພະ ເຮົາຢາກໄດ້ ເຮົາຢາກໄດ້ ແລ້ວກໍຄາຍຄວາມຕິດຂ້ອງໃນໂທສະທີ່ບໍ່ໄດ້ຕາມນັ້ນ. ຄັນກຸສົນເກີດ ກໍຄືອັນສິ່ງທີ່ດີງາມເກີດໃນໃຈ ທີ່ເປັນບຸນທີ່ທ່ານນາງແອເວົ້າເຖິງ ໄດ້ເຮັດໄປແລ້ວ ແຕ່ລະຂະນະທີ່ເກີດຂຶ້ນນັ້ນ ອະກຸສົນກໍບໍ່ເກີດພ້ອມກັນເດ້ ມັນສະສົມໃນໃຈຂອງເຮົາ ເຮົາກໍໄດ້ແລ້ວເດ້ ກໍສະສົມໄປ ກໍຄອຍເວລາໃຫ້ຜົນເດ້. ຄັນອັນເຮົາຊິຄິດວ່າເຮົາບໍ່ໄດ້ ຄິດຈັ່ງຊັ້ນບໍ່ໄດ້ ເພາະວ່າບຸນນີ້ຜູ້ໃດເຮັດ ຜູ້ໃດຜູ້ນັ້ນກະໄດ້ຮັບເດ້. ຄືກັນກັບເຮົາກິນເຂົ້າ ເຮົາກິນເຮົາກໍອີ່ມ ບໍ່ໄປອີ່ມທ້ອງເຂົານັ້ນຜູ້ບໍ່ກິນ ເຮົາຊິໄປຄິດວ່າ ຜູ້ນັ້ນເປັນຈັ່ງຊັ້ນ ຜູ້ນີ້ເປັນຈັ່ງຊີ້ ອັນນັ້ນເຮົາກໍໄປເອົາເລື່ອງ ບໍ່ແມ່ນເລື່ອງຂອງເຮົາເດ້ນັ້ນນະ. ອະກຸສົນທີ່ເຂົາເຮັດ ມັນກໍເປັນບາບເປັນກຳ ເປັນອະກຸສົນຂອງເຂົາ ເຂົາກໍຕ້ອງຮັບບາບຮັບກຳຂອງເຂົາໄປ. ຄືກັນກັບເຮົາເຫັນເຂົາກິນຢາພິດ ເຮົາກໍຊິເອົາຢາພິດມາກິນກັບເຂົາ ເຮົາຢ້ານເຂົາໄດ້ລື່ນ ເຮົາກໍເອົາຢາພິດມາກິນ ກໍໝາຍຄວາມວ່າເອົາອະກຸສົນທີ່ເຂົາເຮັດນັ້ນແຫຼະ ມາເປັນທຸກໃນໃຈເຮົາ ເປັນໂທສະທີ່ເກີດ ວ່າບໍ່ເປັນໄປຕາມທີ່ເຮົາຕ້ອງການ ເຮົາຢາກໃຫ້ເຂົາເປັນຈັ່ງຊີ້ ເຂົາບໍ່ເປັນ ບໍ່ເປັນເຮົາກໍມາຄຽດ ກໍສ່ຳວ່າເຮົາເອົາຢາພິດມາກິນເດ້ ສ່ຳວ່າເຮົາເອົາຄວາມບໍ່ດີບໍ່ງາມ ຄວາມເສົ້າໝອງຂອງຜູ້ອື່ນ ຫຼືຄວາມສົກກະປົກ ຄວາມບໍ່ດີຂອງຜູ້ອື່ນ ເຂົ້າມາໃສ່ໂຕເຮົາຕົວະ. ຜູ້ອື່ນເຮັດເຂົາກະສະສົມໃນໃຈຂອງເຂົາ ຄວາມບໍ່ດີທາງໃຈກໍເຮັດອອກມາທາງກາຍ ຄືທາງວາຈາ ມັນກໍເປັນຄວາມບໍ່ດີຂອງເຂົາ. ສ່ວນເຮົາເຮັດບຸນ ເຮົາກໍເປັນຄວາມດີທາງໃຈຂອງເຮົາ ເຮັດອອກມາທາງກາຍ ທາງວາຈາ ກໍເປັນຄວາມດີ ເຮົາກໍໄດ້ຮັບລະເດ້. ແຕ່ວ່າທີ່ເປັນທຸກຢູ່ນີ້ ເຮົາມາເຂົ້າໃຈຜິດວ່າ ເອົ້າ ເຮັດດີຄືບໍ່ໄດ້ດີ ອ້າວ ມັນກໍຕ້ອງໄດ້ດີ ໄດ້ຢູ່ແລ້ວ ແຕ່ວ່າເຮົາບໍ່ຮູ້ເດ້. ນອກຈາກວ່າເຮົາບໍ່ຮູ້ນີ້ແລ້ວ ເຮົາຍັງໄປອັນກ່ຽວໄປຂ້ອງໃນສິ່ງທີ່ບໍ່ແມ່ນເຮົາ ຂອງເຮົາ ໂຕຕົນຂອງເຮົາ ມາເປັນເຮົາ ຂອງເຮົາ ໂຕຕົນຂອງເຮົາເດ້ ເອົາມາແບກໄວ້ ກໍຄືທຸກ. ທຸກນັ້ນກໍຄືການຂະນ້ອຍແບກຂອງໜັກ ຫາບຂອງໜັກ ທ່ານເຫັນທ່ານກໍຢາກຊິມາເອົາໄປແບກນຳ ເອົາໄປຫາບນຳ ກໍເລີຍເປັນທຸກ. ວິທີການກໍຄືໂຍນທີ່ເຮົາຫາບຢູ່ນັ້ນ ຖິ້ມທີ່ເຮົາຫາບ ສິ່ງທີ່ເຮົາແບກຢູ່ນັ້ນຖິ້ມ ຫຼືວ່າເຫັນເຂົາແບກ ເຂົາຫາບ ເຂົາໜັກ ມັນກໍເປັນເລື່ອງຂອງເຂົາ ບໍ່ແມ່ນເລື່ອງຂອງທ່ານນາງແອເດ້. ເຮົາກໍຕ້ອງແຍກແຍະໃຫ້ເຫັນຕາມຄວາມເປັນຈິງຈັ່ງຊີ້ແຫຼະນະ. ບັດທີນີ້ໃນສ່ວນທີ່ພະພຸດທະເຈົ້າເພິ່ນສອນ ເພິ່ນກໍສອນຕາມທີ່ຂ້ານ້ອຍເວົ້າໃຫ້ຟັງນີ້ແຫຼະ ຮູ້ຕາມຄວາມເປັນຈິງ ວ່າແຕ່ລະຂະນະນັ້ນນີ້ບໍ່ມີຜູ້ໃດເລີຍ ເຮົາກໍບໍ່ມີ ເຂົາກໍບໍ່ມີ ແຕ່ລະຄົນກະ ການເວລາຜ່ານໄປ ທຸກການ ທຸກເວລາ ທຸກມື້ ທຸກເວັນ ທຸກມື້ ທຸກວັນ ຊີວິດຄວາມເປັນຢູ່ໃນໂລກນີ້ ເຮົາກໍສັ້ນລົງທຸກທີ ທຸກທີ ທຸກເທື່ອ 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 ຄືເກີດດັບ ເກີດດັບ ເກີດດັບຄືກັນ. ທຸກໆຄົນເກີດມາກໍຄືກັນ ເກີດດັບ ເກີດດັບຄືກັນ. ການທີ່ເຮົາຢູ່ໃນໂລກນີ້ກໍສັ້ນລົງ ສັ້ນລົງ ສັ້ນລົງ ສ່ຳກັນວ່າກັບເຮົາກຳລັງນັ່ງເຮືອ ພາຍເຮືອຂ້າມແມ່ນ້ຳໂຂງ ເຮືອເຮົາມັນກຳລັງຮົ່ວຢູ່ເດ້ ນ້ຳກຳລັງເຂົ້າມາ ເຮົາແທນທີ່ຊິວິດນ້ຳອອກ ແລ້ວກໍລີບພາຍເຂົ້າໄປເຖິງຝັ່ງ ແຕ່ວ່າເຮົາເຮັດບຸນເຮັດກຸສົນກໍຄ້າຍໆກັບເຮົາກຳລັງຊິຫາທາງອຸດເຮືອມັນຮົ່ວ ເຮືອມັນຮົ່ວ ແລ້ວກຳລັງເອົານ້ຳທີ່ມັນໄຫຼເຂົ້າມານັ້ນອອກໄປ. ອັນນີ້ເປັນປຽບທຽບກໍຄືເຮັດບຸນເຮັດກຸສົນ ຫຼືເຂົ້າໃຈ ເອີ້ນວ່າປັນຍາ ປັນຍາທີ່ເກີດຂຶ້ນ ຮູ້ຕາມຄວາມເປັນຈິງ ທີ່ເບົາຄວາມບໍ່ພໍອົກພໍໃຈ ຄວາມທຸກທີ່ເກີດຂຶ້ນຈາກຄວາມຕິດຂ້ອງ ຄວາມຢາກໄດ້ກໍດີ ຈາກບໍ່ໄດ້ຕາມທີ່ຕ້ອງການ ໂທສະເກີດກໍດີ ພໍຮູ້ຕາມຄວາມເປັນຈິງ ຮູ້ຕາມຄວາມເປັນຈິງ ເພິ່ນວ່າເປັນປັນຍາ. ອັນນີ້ແຫຼະກໍເປັນການອຸດຮູຮົ່ວຂອງເຮືອເຮົາກຳລັງຮົ່ວ ໃນຂະນະດຽວກັນເຮົາກໍວິດນ້ຳອອກເດ້ ເຮົາກໍຕັກນ້ຳອອກ ເຮືອເຮົາກໍລີບພາຍເຂົ້າໄປ ເພາະວ່າຝັ່ງມັນຍັງໄກຢູ່. ອັນນີ້ເປັນທາງທີ່ທ່ານນາງແອເຮັດມາແລ້ວ ຄືເຮັດກຸສົນນະ. ແຕ່ວ່າກັບຕົງກັນຂ້າມ ເອົ້າ ກາຍເປັນວ່າເຮົາເຫັນໝາເນົ່າມັນລອຍມາຕາມນ້ຳ ເອົ້າ ເຮົາກໍໄປຍົກມັນເຂົ້າມາໃສ່ເຮືອເຮົາ ແທນທີ່ຊິຫາແນວມາອຸດລອຍຮົ່ວ ຫຼືວ່າແທນທີ່ຊິຕັກນ້ຳອອກ ເອົ້າ ໝາເນົ່າມັນລອຍມາ ເຮົາກໍເອົາເຂົ້າມາໃສ່. ເອົ້າ ມີຜ້າຂີ້ລິ້ວ ມີຜ້າຂີ້ລິ້ວລອຍມາ ເຮົາເຫັນ ເຮົາກໍຍົກມາໃສ່ອີກ ເອົາມາໃສ່ເຮືອເຮົາອີກ. ມີຂອນລອຍມາ ເຮົາກໍໃສ່ເຂົ້າໄປອີກ. ໂອ້ ມັນກໍຈົມຢູ່ຫ້ອງໝ່ອງນັ້ນແລ້ວ ບໍ່ໄປໃສແລ້ວບັດທີນີ້. ທ່ານກໍເລີຍມາວ່າ ໂອ້ຍ ມັນຈັ່ງໃດວະ ມັນຄືໜັກແທ້ ເຮືອນີ້ມັນຄືທຸກແທ້ ພາຍກໍພາຍແລ້ວພາຍອີກ ພາຍແລ້ວພາຍອີກ ເມື່ອຍກໍເມື່ອຍ ໄປໃສກໍບໍ່ໄປ ມີແຕ່ຊິຈົມລົງ ຈົມລົງ ຈົມລົງ ຄືເປັນຈັ່ງຊີ້ ຄືເປັນຈັ່ງຊີ້. ມັນກໍເປັນຈັ່ງຊີ້ແຫຼະ. ເພາະວ່າຫຍັງ? ເພາະວ່າເຮົາໄປ ເອົາສິ່ງທີ່ມັນບໍ່ມີປະໂຫຍດ ສິ່ງທີ່ມັນເຮັດໃຫ້ເຮົາໜັກ ເອົາມາແບກໄວ້ ເຮົາບໍ່ອຸດຮູຮົ່ວ ໂດຍຄວາມເຂົ້າໃຈຖືກເຫັນຖືກວ່າ ອຸດຮູຮົ່ວນີ້ແຫຼະ ນ້ຳມັນກໍຊິບໍ່ໄຫຼເຂົ້າມາ ແລ້ວກໍຕັກນ້ຳທີ່ມັນມີຫັ້ນອອກ. ການອຸດຮູຮົ່ວນັ້ນກໍຄືປັນຍາ ຄວາມເຂົ້າໃຈຖືກ ຄວາມເຫັນຖືກວ່າແຕ່ລະຂະນະດຽວນີ້ນີ້ ບໍ່ມີຜູ້ໃດ ມີແຕ່ສະພາບທີ່ເປັນຈິງ ເພາະວ່າແຕ່ລະຂະນະນີ້ມີແຕ່ການເກີດຂຶ້ນແລ້ວກໍດັບໄປ ເກີດຂຶ້ນແລ້ວກໍດັບໄປ ບໍ່ເຫຼືອຢູ່. ເຮົາຈາກກັນທຸກຂະນະຕົວະ. ຄຳວ່າຈາກທຸກຂະນະກໍໝາຍຄວາມວ່າເຮົາຈາກຮ່າງກາຍຂອງເຮົານີ້ແຫຼະທຸກຂະນະ ຈາກຈິດໃຈຂອງເຮົາທຸກຂະນະຄືກັນ. ເພາະຫຍັງ? ເພາະວ່າທັງກາຍຂອງເຮົານີ້ ທັງຈິດກໍດີ ສິ່ງທີ່ເກີດກັບຈິດ ໂລພະກໍດີ ໂທສະກໍດີ ເອີ້ນວ່າເຈຕະສິກ ມັນເກີດຂຶ້ນແລ້ວກໍດັບທຸກຂະນະເດ້. ກໍສ່ຳວ່າເຮົາກຳລັງຈາກກາຍຂອງເຮົານີ້ທຸກຂະນະ ທຸກຂະນະ ທຸກຂະນະ ແລ້ວກໍຜູ້ອື່ນເຂົາກໍກຳລັງຈາກຮ່າງກາຍຂອງເຂົາທຸກຂະນະ ທຸກຂະນະ ຈາກໃຈຂອງເຂົາທຸກຂະນະ ທຸກຂະນະ ຈາກໂລພະໂທສະທຸກຂະນະ ທຸກຂະນະ ເພາະວ່າເກີດແລ້ວກໍດັບ ເກີດແລ້ວກໍດັບເປັນອະນັດຕາເດ້. ໃນທີ່ສຸດກໍແຕ່ລະຄົນ ຈຸຕິຈິດ ຄືວ່າຈິດສຸດທ້າຍທີ່ເກີດຂຶ້ນໃນພົບນີ້ຊາດນີ້ນະ ຕາມທີ່ຂ້ານ້ອຍວ່າ ການເວລາຜ່ານໄປທຸກຄືນທຸກວັນ ຊີວິດຄວາມເປັນຢູ່ໃນໂລກນີ້ກໍສັ້ນລົງທຸກທີ ທຸກທີ ທຸກທີ ໃນທີ່ສຸດກໍຕ້ອງຖິ້ມຮ່າງກາຍນີ້ໄວ້ໃນໂລກນີ້ທຸກຄົນເດ້ ທັງຈິດກໍດີ ທັງສິ່ງທີ່ເກີດກັບຈິດກໍດີ ທັງກາຍກໍດີ ນີ້ຖິ້ມໄວ້ໃນໂລກນີ້ໝົດ ເຂົ້າຂອງເງິນທອງ ຊັບສົມບັດ ລູກຫຼານ ລູກຜົວ ລູກເມຍ ຍາດຕິພີ່ນ້ອງທີ່ເຮົາຍຶດໝັ້ນຖືໝັ້ນວ່າເປັນເຮົາຂອງເຮົາ ຕົວຕົນຂອງເຮົານັ້ນນີ້ ຖິ້ມໄວ້ໝົດເລີຍບັດທີນີ້. ອ້າວ ບັດໄດ້ໄປເກີດຊາດໃໝ່ບັດນີ້ ໂດຍອະກຸສົນທີ່ເຮັດໄວ້ ກໍໄປເກີດໃນອະບາຍ ໄດ້ເກີດເປັນສັດນະລົກ ເກີດເປັນສັດຕິລະສານ ເກີດເປັນເປດ ເປັນອະສຸລະກາຍ. ໂດຍກຸສົນທີ່ເຮົາເຮັດໄວ້ ກໍໄປເກີດ ເອົາມາເກີດເປັນມະນຸດທີ່ມີຮູບຮ່າງໜ້າຕາດີ ຈະເລີນດ້ວຍລາບຍົດສຸກສັນລະເສີນ ຫຼືໄປເກີດເປັນເທວະດາໃນຫົກຊັ້ນ ຊັ້ນໃດຊັ້ນໜຶ່ງ ຫຼືວ່າໃນສ່ວນທີ່ເປັນປັນຍາ ຄວາມເຂົ້າໃຈຖືກ ຄວາມເຫັນຖືກ ທີ່ເປັນກຸສົນທີ່ປະກອບດ້ວຍປັນຍານັ້ນ ກໍເຮັດໃຫ້ດັບຄວາມຕິດຂ້ອງ ດັບໄຟຄືໂລພະ ໂທສະ ໂມຫະ ໃນຊີວິດປະຈຳວັນລົງໄດ້ຕາມລຳດັບ ຕາມລຳດັບ ຕາມລຳດັບ ຈົນສາມາດດັບໄດ້ເບິດບໍ່ເຫຼືອ ກໍບໍ່ຕ້ອງເກີດ ບໍ່ຕ້ອງແກ່ ບໍ່ຕ້ອງຕາຍ ບໍ່ຕ້ອງເສົ້າໂສກເສຍໃຈ ພິໄລລຳພັນອີກຕໍ່ໄປ. ອັນນີ້ເປັນຄຳສອນຂອງພະພຸດທະເຈົ້າເດ້. ເຮົາກໍພິຈາລະນາກັ່ນກອງເບິ່ງວ່າ ແຕ່ລະຄົນທີ່ເຮັດກຸສົນນັ້ນນະ ກະສະສົມໃນຈິດຂອງເຂົາ ກະຕິດຕາມໄປທຸກຫົນທຸກແຫ່ງແຫຼະ. ໄອ້ຜົນຂອງກຸສົນນັ້ນໃນຊາດນີ້ນີ້ ກະເຮັດໃຫ້ຈິດໃຈນັ້ນເປັນຈິດໃຈທີ່ດີງາມ ຈິດໃຈດີງາມ ເວົ້າກໍດີ ກະທຳກໍດີ ກໍເປັນໄປໃນສ່ວນທີ່ເປັນດີ ສິ່ງທີ່ດີງາມ. ຄັນແມ່ນບໍ່ດີ ໃນໃຈກະຄວາມເສົ້າໝອງຂອງໃຈເກີດ ແລ້ວກະເຮັດອອກມາທາງກາຍກໍບໍ່ດີ ເວົ້າກໍບໍ່ດີ. ຜົນໃນອະນາຄົດຊາດຕໍ່ໄປກະ ໂອ້ຍ ຜູ້ໃດໄປເກີດໃນນະລົກ ເກີດເປັນສັດຕິລະສານ ເປັນເປດ ເປັນອະສຸລະກາຍແທນໃຜເດ. ມາເກີດເປັນຄົນກໍບໍ່ມາເກີດແທນໃຜເດ ຫຼືວ່າຜູ້ໃດກໍບໍ່ມາເກີດແທນເຮົາເດ ຫຼືເກີດເປັນເທວະດາກໍບໍ່ມີຜູ້ໃດເກີດເປັນເທວະດາແທນໃຜເດ ຫຼືວ່າອັນບໍ່ຕ້ອງເກີດ ບໍ່ຕ້ອງແກ່ ບໍ່ຕ້ອງຕາຍອີກ ເກີດດັບກິເລດທັງຫຼາຍທັງປວງໃຫ້ເບິດສິ້ນໄດ້ນັ້ນນະ ຖືວ່າເຖິງພະນິບພານນັ້ນ ກໍບໍ່ມີຜູ້ໃດໄປບັນລຸພະນິບພານແທນໃຜເດ. ອັນນີ້ກໍມີກຳເປັນຂອງຂອງຕົນແຫຼະ ກໍຕ້ອງຮັບຜົນຂອງກຳນັ້ນ. ເຮົາບໍ່ຕ້ອງໄປຢ້ານ ບໍ່ຕ້ອງໄປອິດສາເຂົາວ່າເຂົາເຮັດບາບເຮັດກຳ ເຮົາຢາກເຮັດນຳເຂົາ ຫຼືວ່າເຂົາກິນຢາພິດ ເຮົາກະຢ້ານເຂົາກິນລື່ນເຮົາ ເຮົາກໍໄປເອົາມາກິນ ຈັ່ງຊັ້ນກໍບໍ່ຖືກ. ເຮົາກໍຕ້ອງແຍກແຍະເບິ່ງ ສ່ວນທີ່ຜູ້ໃດເຮັດອະກຸສົນລະກຳໄວ້ ຄັນສ່ວນເຮົາເຮັດອະກຸສົນລະກຳເຮົາເຮັດໄວ້ແລ້ວນັ້ນ ກະຕິດຕາມໄປທຸກຫົນທຸກແຫ່ງ ກະໃຫ້ຜົນຄືກັນ. ແຕ່ວ່າມີການແກ້ກຳໄດ້ບໍ່? ກຳກໍແກ້ບໍ່ໄດ້ ເຮັດໄປແລ້ວກໍຕ້ອງຕາມນັ້ນແຫຼະ. ແຕ່ວ່າຄັນເຮົາເຮັດກຸສົນ ສະສົມກຸສົນໃນຈິດເພີ່ມຂຶ້ນ ຫຼາຍຂຶ້ນ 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 ໃນສ່ວນທີ່ໃຫ້ທານກໍດີ ຮັກສາສິນກໍດີ ຫຼືອົບຮົມຄວາມເຂົ້າໃຈຖືກ ເຫັນຖືກ ເຫັນຕາມສະພາວະທຳ ຕາມຄວາມເປັນຈິງວ່າແຕ່ລະຂະນະນີ້ເປັນອະນັດຕາ ເພາະວ່າບໍ່ມີເຮົາເຂົາສັດບຸກຄົນເຫຼືອຢູ່ ເນື່ອງຈາກເກີດແລ້ວກໍດັບ ປ່ຽນໄປຈາກເກົ່າແລ້ວ ບໍ່ຍັງຢູ່ຄືເກົ່າແລ້ວ ເປັນຈັ່ງຊີ້. ກຸສົນທີ່ເກີດຂຶ້ນເພີ່ມຂຶ້ນຫຼາຍ ເພີ່ມຂຶ້ນຫຼາຍ ເພີ່ມຂຶ້ນຫຼາຍນັ້ນນີ້ ສະສົມໃນຈິດເພີ່ມຂຶ້ນ ເພີ່ມຂຶ້ນ ແຕ່ລະຂະນະ ແຕ່ລະຂະນະ ໄປສູ່ຈິດສຸດທ້າຍ ໂດຍຜົນຂອງກຸສົນອັນນີ້ມີກຳລັງຫຼາຍກວ່າເດ້ ກໍຊິນຳໄປເກີດໃນສຸຄະຕິ ເກີດເປັນຄົນ ເກີດເປັນເທວະດາ. ສ່ວນອະກຸສົນທີ່ເຮັດໄວ້ນັ້ນນີ້ ກໍຍັງບໍ່ມີໂອກາດໃຫ້ຜົນເດ້ ກໍມີໂອກາດໃຫ້ຜົນຕໍ່ໆໄປ ແຕ່ວ່າຜົນຂອງກຸສົນທີ່ເຮົາເຮັດຫຼາຍ ເພີ່ມຂຶ້ນ ເພີ່ມຂຶ້ນໄດ້ຫຼາຍ ອັນນີ້ນີ້ກະເປັນສິ່ງທີ່ ໃຫ້ຜົນ ແມ່ນບໍ່ສາມາດທີ່ລົບລ້າງໄດ້ ແຕ່ວ່າກໍເປັນສິ່ງທີ່ເປັນທີ່ເພິ່ງນຳໄປສູ່ທີ່ເກີດໃນສຸຄະຕິ ແລະ ການທີ່ເກີດໃນສຸຄະຕິນັ້ນນີ້ ຄັນເຮົາສະສົມກຸສົນເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ອະກຸສົນເຫຼົ່ານັ້ນກໍຍັງບໍ່ມີໂອກາດໃຫ້ຜົນເດ້. ອັນນີ້ກໍເປັນສິ່ງທີ່ ອັນໃດມີກຳລັງຫຼາຍກວ່າ ອັນນັ້ນກໍໃຫ້ຜົນ, ອັນໃດກຳລັງໜ້ອຍກວ່າກໍຖອຍໄປຢູ່ໄກໆນະ, ກໍຕາມລຳດັບ ຕາມລຳດັບຈັ່ງຊີ້ນະ. ຈັ່ງຊັ້ນກຸສົນທຸກປະການນັ້ນນະ ຄວນຊິເຮັດ ຄວນຊິບຳເພັນ ແລ້ວກໍຜູ້ໃດເຮັດກຸສົນລະກຳ ຜູ້ນັ້ນກໍໄດ້ຮັບຜົນຂອງກຸສົນລະກຳນັ້ນແຫຼະ. ສ່ວນການໃຫ້ຜົນຂອງສິ່ງທີ່ບໍ່ດີບໍ່ງາມ ວ່າເຮົາກໍເຮັດດີຢູ່ ແຕ່ວ່າເຮົາເປັນຫຍັງຈັ່ງບໍ່ຈະເລີນດ້ວຍລາບຍົດສຸກສັນລະເສີນ ເປັນຫຍັງຈັ່ງມີຄວາມທຸກຢູ່? ຄວາມທຸກຈາກການບໍ່ຈະເລີນດ້ວຍລາບ ການເສື່ອມລາບ ການຖືກນິນທາ ຫຼືຄວາມທຸກ ອັນນັ້ນກໍເປັນການໃຫ້ຜົນກຳເກົ່າທີ່ເຮົາເຄີຍເຮັດໄວ້ ອັນນັ້ນປະການໜຶ່ງ. ປະການທີສອງກໍເປັນກຳໃໝ່ທີ່ເຮົາເຮັດໄວ້ໂດຍທີ່ເຮົາບໍ່ຮູ້ຕາມຄວາມເປັນຈິງ ເຮົາກໍເຮັດກຳໃໝ່ຂຶ້ນ ປະສົມປະເສກັນເຂົ້າ ກໍເລີຍເຮັດໃຫ້ໄດ້ຮັບຄວາມທຸກຄວາມເດືອດຮ້ອນ ໂດຍຄວາມບໍ່ຮູ້ຕາມຄວາມເປັນຈິງ. ອັນນີ້ຂ້ານ້ອຍກະລົມມາດົນພໍສົມຄວນແລ້ວ ຈັກແມ່ນທ່ານນາງແອ ພໍຊິປະມວນໄດ້ບໍ່ນໍ ຫຼືວ່າມີຫຍັງຊິຊັກຖາມຂ້ານ້ອຍເພີ່ມເຕີມ ກໍເຊີນເດີ. ອໍ ໂດຍ ຂໍຂອບໃຈຫຼາຍໆເດີ ທີ່ໃຫ້ຄຳເຫັນ ແລ້ວກະຊີ້ນຳແນວທາງທີ່ດີ ແລ້ວກະເຮັດໃຫ້ຮູ້ສຶກວ່າໂຕເອງນີ້ກະຈ່າງແຈ້ງເຂົ້າຫຼາຍເລີຍ. ກະຂໍຂອບໃຈຫຼາຍໆ ມີແຕ່ເທົ່ານັ້ນແຫຼະເຈົ້າ ບໍ່ມີຫຍັງແລ້ວເຈົ້າ. ຄວາມບໍ່ດີຂອງຜູ້ອື່ນ ຄວາມບໍ່ດີຂອງຜູ້ອື່ນແມ່ນບໍ່? ຄວາມບໍ່ດີຂອງຜູ້ອື່ນກໍເປັນຄວາມບໍ່ດີຂອງຜູ້ອື່ນແມ່ນບໍ່? ຄວາມບໍ່ດີຂອງຜູ້ອື່ນກໍເປັນຄວາມບໍ່ດີຂອງຜູ້ອື່ນ ກໍບໍ່ແມ່ນຂອງເຮົາ. ແຕ່ວ່າເຮົາໄປທຸກນຳເຂົາ ກໍສ່ຳວ່າເຮົາໄປຍາດເອົາຄວາມບໍ່ດີຂອງເຂົາ ເອົາມາແບກເດ້ ມັນຊິຖືກຕ້ອງບໍ່ລະ? ໂດຍ ພໍເຂົ້າໃຈແລ້ວເຈົ້າ ເຂົ້າໃຈແລ້ວ ເຂົ້າໃຈເລິກເຊິ່ງເລີຍເຈົ້າ. ພໍເຂົ້າໃຈເນາະ ຢ່າງສົມມຸດວ່າເຮົາເຫັນຂອງສົກກະປົກ ເຮົາເອົາໄປຄິດວ່າເປັນທອງຄຳ ເຮົາກໍໄປເອົາ ຄິດວ່າເປັນຄຳ ເຮົາຊິເອົາຂອງສົກກະປົກນັ້ນແຫຼະມາໃສ່ໃນບ້ານເຮົາ ມາໃສ່ໃນຫ້ອງເຮົາ ກະຊິມາຄິດວ່າ ເອີ ມັນເປັນຫຍັງຈັ່ງເໝັນແທ້ນໍ ຫ້ອງເຮົານີ້ ກະສະແດງວ່າເຮົາບໍ່ເຂົ້າໃຈ ເຮົາບໍ່ສະຫຼາດແມ່ນບໍ່? ໂດຍ. ບັດນີ້ເຮົາເຫັນເຂົາເຈົ້າກິນຢາພິດ ອ້າວ ເຮົາຄິດວ່າເປັນນ້ຳອຳມະລິດບໍ່ຕາຍ ເຮົາກໍໄປຂໍເຂົາມາ ຫຼືໄປຍາດເຂົາມາ ເອົາມາກິນ ມັນຊິຖືກຕ້ອງບໍ່? ໂດຍ. ກໍບໍ່ຖືກຕ້ອງແມ່ນບໍ່? ຖ້າວ່າຊັ້ນ ອັນທີ່ເປັນທຸກຢູ່ນີ້ ເພາະວ່າທຸກເຮົາໄປຍຶດໝັ້ນຖືໝັ້ນ ເຮົາໄປຍາດເອົາມາໃສ່ເຮົາເດ້ ເຮົາບໍ່ແຍກແຍະວ່າເປັນເຂົາເຮັດ ເຮົາກໍເປັນຜູ້ເຮັດໄດ້ຮັບ ບໍ່ໄດ້ກ່ຽວກັບເຮົາເດ້ ເຮົາເຮັດດີ ເຮົາກໍໄດ້ຮັບຄວາມດີຂອງເຮົາ ສະສົມໃນຈິດໃນໃຈຂອງເຮົາແລ້ວນະ. ເຂົາເວົ້າບໍ່ດີ ເອົ້າ ເວົ້າບໍ່ດີມັນກໍເປັນສ່ວນຂອງເຂົາ ກໍບໍ່ແມ່ນເຮົາ ເຂົາເວົ້າບໍ່ດີກໍເປັນເລື່ອງຂອງເຂົາ ບໍ່ແມ່ນເລື່ອງຂອງເຮົາ ເຂົາເຮັດບໍ່ດີກໍເປັນເລື່ອງຂອງເຂົາ ບໍ່ແມ່ນເລື່ອງຂອງເຮົາ ເຂົາຊິໄປນະລົກໝົກໄໝ້ກໍເປັນເລື່ອງຂອງເຂົາ ຫຼືວ່າເຮົາຊິໄປນຳເຂົາ ເຮົາຢ້ານເຂົາໄປມັນເຫງົາ ເຮົາຊິໄປນຳເຂົາ ມັນກໍເປັນຄວາມບໍ່ດີຂອງເຮົາເດ້ ເຮົາເຂົ້າໃຈຜິດເອງແມ່ນບໍ່? ໂດຍ. ເອີ ທ່ານນາງແອກໍເປັນຜູ້ທີ່ສະຫຼາດປາດເປືອງ ແລ້ວກໍເປັນຄົນມີບຸນ ແລ້ວກໍລອງ ກັ່ນກອງເບິ່ງເດີ ຄອຍພິຈາລະນາກັ່ນກອງເບິ່ງ ຄັນມີຫຍັງກະເອົາມາລົມເພີ່ມເຕີມກັນ ເອົາມາແລກປ່ຽນຄວາມຄິດເຫັນກັນຕໍ່ໄປເດີ. ໂດຍ ເຂົ້າໃຈແລ້ວເຈົ້າ ເຂົ້າໃຈແລ້ວ ຂໍຂອບໃຈຫຼາຍໆ. ອັນທ່ານອື່ນມີຫຍັງທີ່ລົມກັບຂ້ານ້ອຍບໍ່ນໍ? ທ່ານທອງເສັງ ທ່ານນາງນ້ອຍ ທ່ານສີສົມພອນ ທ່ານເສລາລັກ ຫຼືວ່າທ່ານວັນ ຫຼືທ່ານໃດມີຫຍັງທີ່ລົມກັບຂ້ານ້ອຍກໍເຊີນເດີ ຫຼືວ່າຊິມີຫຍັງສະຫຼຸບເພີ່ມເຕີມກໍເຊີນ. ໂດຍ ຂ້ານ້ອຍຂໍອະນຸຍາດເດີອາຈານ ຢາກເພີ່ມເຕີມໜ້ອຍໜຶ່ງ ຂໍອະນຸຍາດໃນກຸ່ມ ເພາະວ່າຂ້ານ້ອຍກໍຟັງທຳມະກໍຟັງມາຫຼາຍອາຈານ ແຕ່ວ່າຄວາມເຂົ້າໃຈກໍໜ້ອຍ ເພາະວ່າຄືຊິແມ່ນຍ້ອນການສັ່ງສົມມາຈັ່ງຊີ້ອາຈານ ກໍຮູ້ສຶກດີໃຈຫຼາຍຫັ້ນແຫຼະ ທີ່ໄດ້ເຂົ້າມາໃນກຸ່ມນີ້ ລູກຊາຍດຶງມາຟັງ ກໍເລີຍໄດ້ມີໂອກາດໂຊກດີເຂົ້າມາຟັງທຳມະໃນກຸ່ມທີ່ອາຈານ ແລ້ວກໍອາຈານທັງສອງໄດ້ມີຄວາມເມດຕາມາສາທະຍາຍໃຫ້ຟັງຫັ້ນແຫຼະ. ຂ້ານ້ອຍບາງຄັ້ງກໍມີໂອກາດກັບໄປຟັງອີກກຸ່ມໜຶ່ງຂອງທີ່ເປັນພາສາໄທຫັ້ນແຫຼະອາຈານ ກໍພໍສະຫຼຸບປະມວນໄດ້ວ່າອາຈານເວົ້າມານີ້ພໍຈຳໄດ້ເນາະ ກໍໃຫ້ລະນຶກຫັ້ນແຫຼະວ່າບໍ່ໃຫ້ ເຮົາບໍ່ມີ ຕົນໂຕເຮົານີ້ບໍ່ມີ ທຸກຢ່າງມັນເປັນສິ່ງສົມມຸດຂຶ້ນມາ ແມ້ກະທັ່ງທີ່ເຮົາເກີດມາ ຊື່ເຮົານີ້ ພໍ່ແມ່ເຮົາກໍຕັ້ງໃຫ້ ຄືຂ້ານ້ອຍນີ້ກໍຍົກຕົວຢ່າງວ່ານາງວັນເນາະ ເພື່ອໃຫ້ໄດ້ເອີ້ນວ່າຜູ້ນີ້ວ່ານາງວັນ ນ້ອງຂ້ານ້ອຍກໍຊື່ນາງອຳໄພ ກໍເພື່ອໃຫ້ເພິ່ນຮູ້ວ່າໃຫ້ເອີ້ນນາງອຳໄພ. ຂ້ານ້ອຍກໍພໍສະຫຼຸບໄດ້ວ່າ ເຮົາເກີດມາໃນໂລກນີ້ຫັ້ນ ອັນຕົວເຮົາກໍບໍ່ມີ ອີ່ຫຍັງກໍບໍ່ມີ ມີແຕ່ອັນເປັນສິ່ງສົມມຸດ ຫຼືວ່າເປັນສິ່ງທີ່ນິມິດ ວ່າຊັ້ນຊະ. ເຮົາຢູ່ກັບນິມິດ ເຮົາຢູ່ກັບສິ່ງສົມມຸດ ແລ້ວກໍຍ້ອນວ່າເຮົານີ້ຍຶດຕິດມາຫຼາຍຊາດແສນຊາດແລ້ວວ່າຕົວເຮົາມີຈິງ ຜູ້ນັ້ນຜູ້ນີ້ມີຈິງ ເພາະສະນັ້ນແລ້ວກໍເຮັດໃຫ້ເຮົາເປັນທຸກ ເພາະວ່າມັນບໍ່ໄດ້ຕາມຄວາມຕ້ອງການຂອງເຮົາ ເຮົາກໍທຸກ ວ່າຊັ້ນຊະ. ແລ້ວກຳເວນທີ່ເຮົາສ້າງມາຫຼາຍພົບຫຼາຍຊາດນີ້ ເຮົາກໍເຂົ້າໃຈວ່າ ອັນນ່າ ຍ້ອນນັ້ນຍ້ອນນີ້ ສາເຫດນັ້ນສາເຫດນີ້ ທີ່ຈິງມັນກໍແມ່ນການສັ່ງສົມ ການສ້າງຂອງອັນຕົວເຮົາເອງທີ່ເປັນນາມສົມມຸດວ່າແມ່ນເຮົານີ້ແຫຼະ. ແລ້ວຂ້ານ້ອຍໄດ້ເຂົ້າມາຟັງທຳນີ້ ຂ້ານ້ອຍກໍພໍໄດ້ກະຈ່າງທີລະເລັກທີລະນ້ອຍວ່າ ມັນບໍ່ມີຈິງ ມີແຕ່ຄວາມວ່າງເປົ່າທີ່ອາຈານເວົ້າໃຫ້ຟັງຕະຫຼອດໆ. ທຸກຢ່າງເກີດຂຶ້ນ ຕັ້ງຢູ່ ແລ້ວກໍດັບໄປ ດັບໄປເປັນທີ່ຄະລະນະ. ໃນຕົນຕົວຂອງເຮົານີ້ ເຮົາກໍຕ້ອງຮູ້ວ່າມັນມີຫຍັງແດ່ ປະກອບດ້ວຍຫຍັງແດ່ ນີ້ທີ່ເຮົາເອີ້ນວ່າເປັນຕົວຕົນ ໂດຍສະເພາະຄືຂອງຂ້ານ້ອຍ ທີ່ວ່າຊື່ນາງວັນນີ້ແຫຼະ. ກໍຄືໄດ້ຟັງມາຈາກອາຈານ ແລ້ວກໍຈາກອາຈານທ່ານອື່ນ ກໍມີແຕ່ຈິດເຈດຕະສິກ ຮູບ ນິບພານຍັງບໍ່ທັນກ່າວເຖິງເນາະ. ແລ້ວຂ້ານ້ອຍກໍຟັງມາ ຟັງມາຕະຫຼອດ ແລ້ວກໍມາກະຈ່າງແຈ້ງນຳອາຈານນີ້ແຫຼະ. ກໍຂໍຂອບໃຈນຳອາຈານຫຼາຍໆ ອາຈານທັງສອງແຫຼະ ທີ່ວ່າໄດ້ໃຫ້ໂອກາດພວກຂ້ານ້ອຍກັບທຸກຄົນໃນກຸ່ມນີ້ແຫຼະ ທີ່ໄດ້ມາຟັງທຸກທິດທຸກທິດຫັ້ນ ພໍໄດ້ກະຈ່າງໄປທີລະໜ້ອຍທີລະໜ້ອຍ. ກໍຂໍອະນຸໂມທະນາບຸນນຳອາຈານ ແລະກໍທຸກໆທ່ານທີ່ອັນມີບຸນກຸສົນຫຼາຍໆ ແລະໂດຍສະເພາະທີ່ທ່ານເຂົ້າມາໃໝ່ເນາະ ຂ້ານ້ອຍກໍບໍ່ຮູ້ຈັກເພິ່ນ ກໍຂໍໃຫ້ສືບຕໍ່ໄປເລື້ອຍໆ ຄືຂ້ານ້ອຍນີ້ແຫຼະ. ບາງທິດນີ້ກໍບໍ່ຢາກເຂົ້າມາເດ້ອາຈານ ມັນກິເລດນີ້ແຫຼະເນາະ ມັນພາໄປໝ່ອງນັ້ນໝ່ອງນີ້ ກໍດຶງເຂົ້າມາວ່າບໍ່ໄດ້ ບໍ່ໄດ້ ອາທິດໜຶ່ງມີເທື່ອດຽວ ກໍດຶງຕົວເອງເຂົ້າມາຟັງອາຈານເອີຍ. ກໍເຂົ້າໃຈໄດ້ສ່ຳໃດກໍຂໍຊິເວົ້າສ່ຳນັ້ນເນາະອາຈານເນາະ ເພາະວ່າເພື່ອຊິສັ່ງສົມໄດ້ ກໍຂະໜາດພະພຸດທະເຈົ້າເພິ່ນກໍຍັງ 400,000 ອະສົງໄຂກັບຫັ້ນນະ. ກະເຍີນຂ້ານ້ອຍກໍບໍ່ຮູ້ວ່າຂ້ານ້ອຍນີ້ເລີ່ມແຕ່ຊາດນີ້ບໍ່ ວ່າເຄີຍເລີ່ມຜ່ານມາບໍ່ ແຕ່ວ່າດ້ວຍຄວາມຮູ້ສຶກກໍວ່າມີບຸນກຸສົນທີ່ສຸດແຫຼະ ທີ່ໄດ້ເຂົ້າມາຟັງໃນກຸ່ມຂອງອາຈານນີ້. ທີ່ຜ່ານມາກໍຟັງຫູຊ້າຍກໍອອກຫູຂວາ ກໍໄດ້ຍິນແຕ່ຊື່ ແຕ່ຊື່ຊື່ໆ ວ່າຈິດເຈດຕະສິກ ຈິດປະກອບດ້ວຍມີຈັກອັນ ເຈດຕະສິກມີຈັກອັນ ຮູບ 28 ອັນ ເທົ່ານັ້ນເທົ່ານີ້ ໄດ້ແຕ່ຊື່ ແຕ່ວ່າຄວາມເຂົ້າໃຈກໍມາເລີ່ມໃນກຸ່ມຂອງອາຈານນີ້ແຫຼະ ພໍເຂົ້າໃຈທີລະເລັກທີລະໜ້ອຍ. ກໍໂດຍສະເພາະກໍແມ່ນນ້ອງນາງທອງສິງ ທີ່ວ່າເປັນຫຼັກເປັນແຫຼ່ງເນາະ ກັບແມ່ແມວ ກັບນ້ອງສີສົມພອນ ແລ້ວກໍກຸ່ມຜູ້ອື່ນໆອີກ ກໍຂອບໃຈຫຼາຍໆເດີອາຈານເດີ ກັບນ້ອງນຸ່ງທຸກຄູ່ທຸກຄົນ. ຂໍໃຫ້ຜູ້ທີ່ມາເຂົ້າມາໃໝ່ນີ້ ມີຄວາມຕັ້ງໃຈເດີ ເພາະວ່າປະເສີດທີ່ສຸດ ແລະ ມີໂອກາດດີທີ່ສຸດທີ່ເຂົ້າມາຟັງໃນກຸ່ມຄືກັບຂ້ານ້ອຍ ແລ້ວກໍນ້ອງນ້ອຍນຳ ຜູ້ທີ່ວ່າເຂົ້າໃຈ ສາມາດເວົ້າໄດ້ອອກມານະ ມີແຕ່ຂ້ານ້ອຍນີ້ແຫຼະ. ອັນໃດກໍຊ້າອາຈານເອີຍ ກໍຂໍອະນຸຍາດເດີ ຄັນຄິດໄດ້ກໍເວົ້າ ຄິດບໍ່ໄດ້ກໍບໍ່ໄດ້ເວົ້າຄືຜູ້ອື່ນ. ຄັນເທື່ອໜ້າຫັ້ນ ຂໍອະນຸຍາດໃນກຸ່ມວ່າຢາກໃຫ້ອາຈານຫັ້ນ ອັນລົມນຳຂ້ານ້ອຍແດ່ ເພື່ອຂ້ານ້ອຍຊິຮູ້ວ່າຂ້ານ້ອຍເຂົ້າໃຈໄດ້ສ່ຳໃດ ບໍ່ເຂົ້າໃຈສ່ຳໃດນະ ເພາະວ່າຂ້ານ້ອຍຫັ້ນຟັງແລ້ວກໍລືມ. ອັນນີ້ກໍຂໍອະນຸຍາດທຸກຄົນໃນກຸ່ມເດີ ກໍຂໍເທົ່ານີ້ກ່ອນເດີ. ສາທຸ ອະນຸໂມທະນານຳເດີ ທ່ານນາງວັນ. ອັນກະມີຢ່າງດຽວນັ້ນແຫຼະ ມີຢ່າງດຽວກໍຄືວ່າ ອັນມີສົມມຸຕິສັດຈະ ຈິງໂດຍສົມມຸດ ໂດຍຄວາມເປັນເຮົາເຂົາ ສັດບຸກຄົນ ຕົວຕົນເຮົາສະສົມມາດົນ. ອັນນີ້ເປັນອັນຝ່າຍຂອງພວກເຮົາ ຝ່າຍຂອງປຸຖຸຊົນທັງຫຼາຍ. ແຕ່ວ່າອີກຝ່າຍໜຶ່ງ ອັນຝ່າຍອັນຄວາມຈິງ ເອີ້ນວ່າຝ່າຍສະພາບທຳ ຫຼືເອີ້ນວ່າອັນເປັນຄວາມຈິງອັນເຖິງທີ່ສຸດ. ແຕ່ລະຂະນະດຽວນີ້ນີ້ ບໍ່ມີເຮົາ ບໍ່ມີຜູ້ໃດ ມີແຕ່ສະພາບທີ່ຄືກັນໝົດ ຄືສະພາບຄວາມຈິງ ຄືສະພາບທຳ. ຄືອີ່ຫຍັງ? ຄືຄວາມເປັນອະນັດຕາ. ຄຳວ່າອະນັດຕາແປວ່າສະພາບທີ່ແຕ່ລະຂະນະວ່າງເປົ່າຈາກຄວາມເປັນເຮົາ ຂອງເຮົາ ຕົວຕົນຂອງເຮົາ. ເອົາ ເປັນຫຍັງເປັນຈັ່ງຊັ້ນ? ທີ່ເປັນຈັ່ງຊັ້ນກໍເພາະວ່າແຕ່ລະຢ່າງທີ່ເກີດຂຶ້ນນີ້ ມີຕັ້ງແຕ່ດັບໄປ ເຫັນເກີດຂຶ້ນແລ້ວກໍດັບ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດເກີດຂຶ້ນແລ້ວກໍດັບ ໂລພະເກີດ ຕິດຂ້ອງຕ້ອງການເກີດແລ້ວກໍດັບ ໂທສະເກີດຂຶ້ນແລ້ວກໍດັບ ໂມຫະ ຄວາມບໍ່ຮູ້ ຄວາມຫຼົງເກີດຂຶ້ນແລ້ວກໍດັບ ຄວາມເຂົ້າໃຈ ຄືປັນຍາເກີດຂຶ້ນແລ້ວກໍດັບ. ທຸກສິ່ງທຸກຢ່າງເກີດຂຶ້ນຂະນະດຽວແລ້ວກໍດັບ ທໍ່ກັນໝົດ. ຄັນດັບແລ້ວນີ້ ຊິບັງຄັບໃຫ້ມັນຍັງຢູ່ຄືເກົ່າກໍບໍ່ໄດ້ ຊິໃຫ້ມັນເປັນເຮົາເຂົາສັດບຸກຄົນກໍບໍ່ໄດ້. ເກີດຂຶ້ນແລ້ວກໍດັບ ດັບແລ້ວກໍບໍ່ເຫຼືອຢູ່. ອັນນີ້ຈຶ່ງເປັນສະພາບທຳ ຫຼືສະພາບຄວາມຈິງ ທໍ່ກັນໝົດ. ບໍ່ມີທ່ານ ບໍ່ມີຂ້ານ້ອຍ ບໍ່ມີສັດບຸກຄົນຕົວຕົນໃດໆ ທີ່ມີນັ້ນກໍຄືມີໂດຍການສົມມຸດ ເອີ້ນວ່າສົມມຸຕິສັດຈະ ສົມມຸດຊື່ຂຶ້ນມາຊື່ໆ ແຕ່ວ່າເຮົາໄປຍຶດໝັ້ນຖືໝັ້ນໃນຊື່ນັ້ນ ກໍເປັນຈິງເປັນຈັງວ່າມີຈັ່ງຊັ້ນ. ແທ້ທີ່ຈິງແລ້ວນີ້ມີຢ່າງດຽວ ທໍ່ກັນໝົດ ຄືສະພາບທຳ ສະພາບຄວາມຈິງ ຄືຄວາມວ່າງເປົ່າຈາກຄວາມເປັນເຮົາ ຂອງເຮົາ ຕົວຕົນຂອງເຮົາ. ພາສາວັດ ພາສາທຳມະ ເພິ່ນວ່າເປັນອະນັດຕາ ທໍ່ກັນໝົດ. ບັງຄັບໃຫ້ເປັນຈັ່ງຊີ້ຕະຫຼອດໄປກໍບໍ່ໄດ້. ໄດ້ຍິນຂ້ານ້ອຍເວົ້າ ການໄດ້ຍິນທີ່ມັນຍັງຢູ່ຈັ່ງຊັ້ນຕະຫຼອດໄປກໍບໍ່ໄດ້. ດຽວກໍຄຶດ ຄັນຄຶດກໍສະແດງວ່າໄດ້ຍິນນັ້ນດັບໄປແລ້ວ ບໍ່ເຫຼືອຢູ່ແລ້ວ. ຫຼືເຫັນ ເຫັນກໍສະແດງວ່າຄຶດດັບໄປແລ້ວ ຫຼືໄດ້ຍິນກໍດັບໄປແລ້ວ. ຄັນໄດ້ກິ່ນກໍຄືກັນ ກໍສະແດງວ່າເຫັນດັບໄປແລ້ວ ຈັ່ງໄດ້ກິ່ນ. ເພາະວ່າການເກີດຂຶ້ນ ຮູ້ອາລົມແຕ່ລະທາງ ແຕ່ລະຂະນະ ແຕ່ລະຂະນະນັ້ນນະ ມັນເກີດແລ້ວກໍດັບ ດັບແລ້ວກໍບໍ່ເຫຼືອຢູ່ ທໍ່ກັນໝົດສູ່ຄົນນະ. ມີແຕ່ຄວາມວ່າງເປົ່າຈັ່ງຊີ້ ໃຫ້ມັນຍັງຢູ່ຄືເກົ່າກໍບໍ່ໄດ້ ເພິ່ນຈັ່ງເອີ້ນວ່າເປັນອະນັດຕາ. ຊິຍັງນັ່ງຢູ່ຄືເກົ່າ ຟັງຢູ່ຄືເກົ່າຈັ່ງຊີ້ຕະຫຼອດໄປກໍບໍ່ໄດ້. ຂະນະຟັງນີ້ຟັງຢ່າງດຽວ ໄດ້ຍິນຢ່າງດຽວ ບໍ່ຄຶດ ອ້າວ ກໍບໍ່ໄດ້. ດຽວກໍຄຶດ ສະແດງວ່າຟັງນັ້ນກໍດັບແລ້ວເດ້. ຫຼືຄຶດມາອີກ ກໍສະແດງວ່າຄຶດອັນເກົ່ານັ້ນກໍດັບໄປແລ້ວ ບໍ່ເຫຼືອຢູ່. ແຕ່ລະຂະນະດຽວນີ້ນີ້ ເປັນປັດຈຸບັນດຽວນີ້ ນີ້ຄືສະພາບທຳທີ່ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ. ຄັນດຽວນີ້ເກີດຂຶ້ນແລ້ວກໍດັບ ກໍສະແດງວ່າອະດີດກໍດັບ ອະນາຄົດກໍດັບ ບໍ່ມີເຮົາ. ດຽວນີ້ບໍ່ມີເຮົາ ອະນາຄົດກໍບໍ່ມີເຮົາ ອະດີດກໍບໍ່ມີເຮົາ. ບໍ່ມີເຂົາ ບໍ່ມີສັດ ບໍ່ມີບຸກຄົນ ບໍ່ມີຜູ້ໃດຜູ້ໃດ ມີແຕ່ສະພາບຄວາມຈິງຈັ່ງຊີ້. ຂະນະນີ້ດຽວນີ້ເປັນຈັ່ງຊີ້ ເພາະວ່າຂະນະນີ້ດຽວນີ້ເປັນຂະນະປັດຈຸບັນນີ້ ເກີດຂຶ້ນແລ້ວກໍດັບ ວ່າງເປົ່າ ບໍ່ມີເຮົາ ບໍ່ມີເຂົາ. ປັດຈຸບັນອັນນີ້ກໍເປັນອະນາຄົດຂອງຂະນະທີ່ຜ່ານມາມື້ກີ້ນີ້ ແລ້ວກໍປັດຈຸບັນຂະນະນີ້ນີ້ເປັນອະດີດຂອງຂະນະຕໍ່ໄປ. ຄັນປັດຈຸບັນນີ້ມີແຕ່ຄວາມວ່າງເປົ່າ ເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່ ກໍສະແດງວ່າທັງອະດີດກໍວ່າງເປົ່າ ອະນາຄົດກໍວ່າງເປົ່າ ປັດຈຸບັນກໍວ່າງເປົ່າ ມີແຕ່ສະພາບທຳທີ່ເປັນຈັ່ງຊີ້. ອັນນີ້ນີ້ເປັນຄວາມຈິງທີ່ພະພຸດທະເຈົ້າເພິ່ນສະແດງໄວ້. ຖ້າພິຈາລະນາກັ່ນກອງເຂົ້າໃຈແລ້ວ ເຮົາກໍຊິເບົາບາງເດ້ ເບົາບາງດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ເປັນເຂົາ ເປັນສັດ ເປັນບຸກຄົນ. ອັນທີ່ບໍ່ເບົາບໍ່ບາງເປັນທຸກຢູ່ນີ້ ກໍເພາະວ່າເຮົາຍຶດໝັ້ນຖືໝັ້ນວ່າມີເຂົາ ມີເຮົາ ມີສັດ ມີບຸກຄົນ ມີຄວາມສຸກ ມີຄວາມທຸກ ມີເຮົາໄດ້ເຂົາເສຍ ມີເຂົາເສຍເຮົາໄດ້ ເຮົາດີໃຈເສຍໃຈໂນ່ນນີ້. ແທ້ທີ່ຈິງແລ້ວບໍ່ມີ ມີແຕ່ອະນັດຕາ. ບັງຄັບໃຫ້ເປັນໄປຈັ່ງໃດກໍບໍ່ໄດ້ ໃຫ້ທ່ຽງຄືເກົ່າກໍບໍ່ໄດ້ ໃຫ້ເປັນສຸກຕະຫຼອດໄປກໍບໍ່ໄດ້ ເພາະຄວາມສຸກເກີດຂຶ້ນແລ້ວກໍດັບ ໃຫ້ເປັນທຸກຕະຫຼອດໄປກໍບໍ່ໄດ້ ຄວາມທຸກເກີດແລ້ວກໍດັບ. ສະຫຼຸບກໍຄືວ່າແຕ່ລະຂະນະນີ້ມີຕັ້ງແຕ່ຄວາມວ່າງເປົ່າຈາກຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາເດ້. ນີ້ກໍຄືສະພາບທຳ ກໍຄ່ອຍຟັງໄປ ພິຈາລະນາກັ່ນກອງໄປ. ການພິຈາລະນາກັ່ນກອງຕາມຄວາມເປັນຈິງ ຄວາມເຂົ້າໃຈກໍຊິເກີດຂຶ້ນ. ຄວາມເຂົ້າໃຈເກີດຂຶ້ນ ເພິ່ນວ່າເປັນປັນຍາ ກໍເກີດຂຶ້ນທີລະເລັກທີລະນ້ອຍ ທີລະເລັກທີລະນ້ອຍ ກໍຄືທ່ານນາງວັນວ່ານັ້ນແຫຼະ ເຮົາກໍຊິເຂົ້າໃຈໄດ້ດ້ວຍຕົນເອງຫັ້ນແຫຼະນະ ກໍຮູ້ດ້ວຍຕົນເອງວ່າສະພາບທຳເປັນຈັ່ງໃດ ກໍຊິລົດລະຄວາມທຸກທີ່ເຮົາຍຶດໝັ້ນຖືໝັ້ນ ຄ່ອຍລົດຄ່ອຍລະລົງໄປຕາມລຳດັບ ຕາມລຳດັບ ກັ່ນກອງພິຈາລະນາ ເກີດຂຶ້ນເຂົ້າໃຈຫຼາຍ ກໍດັບຄວາມທຸກໄດ້ຫຼາຍ ດັບຄວາມຕິດຂ້ອງໄດ້ຫຼາຍ ດັບຄວາມຍຶດໝັ້ນຖືໝັ້ນໄດ້ຫຼາຍ ຈົນດັບໄດ້ໂດຍບໍ່ເຫຼືອ ກໍເອີ້ນວ່າບໍ່ຍຶດໝັ້ນຖືໝັ້ນໃນສິ່ງທັງປວງເດ້ ວ່າຮູ້ວ່າເປັນທຳມະທັງໝົດ ຄືກັນໝົດ ບໍ່ມີຜູ້ໃດ ບໍ່ມີເຂົາ ບໍ່ມີເຮົາ ມີແຕ່ສະພາບທຳ ຄວາມຈິງຈັ່ງຊີ້ແຫຼະນະ. ອັນທ່ານຜູ້ອື່ນມີຫຍັງຊິລົມ ມີຫຍັງຊິແບ່ງຊິປັນກໍເຊີນເດີ. ຂໍກາບອະນຸໂມທະນາບຸນ ແລະ ຂອບໃຈນຳອາຈານຫຼາຍໆທີ່ອະທິບາຍໃຫ້ ແລ້ວກໍຊິຂໍຟັງຕໍ່ໆໄປເດີອາຈານເດີ ຂໍສາທຸນຳ. ໂດຍ ມີຜູ້ໃດຊິຖາມອາຈານບໍ່? ເວລາເຮົາຍັງເຫຼືອຢູ່ໜ້ອຍໜຶ່ງເຈົ້າ ມີຄຳຖາມບໍ່ເຈົ້າ? ຖ້າບໍ່ມີແລ້ວ ເສັງກະສະຫຼຸບເນາະ ສະຫຼຸບແລ້ວກະໃຫ້ເອື້ອຍອັນ ແມວ ເອື້ອຍຈິດາລັກເຮົາກ່າວວ່າ ຄຳແຜ່ເມດຕາເນາະ ເສັງກະຈະສະຫຼຸບ ທີ່ກໍຂອບໃຈເອື້ອຍສີສົມພອນ ເອື້ອຍສີສົມພອນເວົ້າກະລະອຽດເຈົ້າ ແລ້ວກະຂອບໃຈເອື້ອຍແມວ ເອື້ອຍແມວເວົ້າກະຄືມັນ ການເຮັດບຸນເນາະ ມັນກະສົ່ງຜົນຕາມໄລຍະ ເຮົາກະບໍ່ຮູ້ວ່າຜ່ານມາ ແຕ່ພົບປາງກ່ອນວ່າເຮົາເຮັດຫຍັງແດ່ ເຮົາບໍ່ຮູ້ ແຕ່ວ່າກໍຄືຕ້ອງບໍ່ໄດ້ສົນໃຈຕົງນັ້ນ ເພາະວ່າເຮົາໄປແກ້ໄຂຫຍັງບໍ່ໄດ້ແລ້ວເນາະ ກໍຄືເຮົາຕັ້ງໃຈໃນຄະລືຫັດ ເຮົາຕັ້ງໃຈທຳມາຫາກິນ ສ້າງຕົນສ້າງໂຕດ້ວຍການຄວາມຊອບທຳ ໃຫ້ເຮົາມີເງິນເນາະ ພັດພໍເຮົາມີເງິນໃນລິ້ນຊັກແລ້ວ ບັດນີ້ມັນມີຄົນ ມີຢູ່ຄົນຢູ່ນຳກັນ ຫານຳກັນຫັ້ນນະ ລັກເອົາໄປຜູ້ອື່ນຊີ້ ເອົາໄປລັກໃຫ້ຜູ້ອື່ນນະ ແບ່ງປັນທັງຊັບສິນໄປແລ້ວ ຍັງແບ່ງປັນຄວາມຮັກຂອງເຮົາໄປແລ້ວ ນັ້ນແມ່ນເຂົາເຮັດບໍ່ດີ ນັ້ນເຂົາເຮັດບໍ່ດີ ເຂົາກຳລັງສ້າງກຳສ້າງເວນຢູ່ ແຕ່ດ້ວຍຄວາມເຮົາບໍ່ຮູ້ ເຮົາກໍບໍ່ເຂົ້າໃຈອັນຫຼາຍ ກະດ້ວຍຄວາມເປັນເຮົາແຫຼະ ເພາະວ່ານັ້ນເປັນເງິນເຮົາ ນັ້ນເປັນເງິນເຮົາທີ່ເຂົາເອົາໄປຫັ້ນນະ ແຕ່ໄດ້ເບິ່ງຕາມຄວາມເປັນຈິງແລ້ວ ຖ້າຫາກເຮົາເຂົ້າໃຈວ່າເຂົາກຳລັງເຮັດແນວບໍ່ດີຫັ້ນນະ ແລະ ສິ່ງທີ່ເສຍໄປຫັ້ນນະ ມັນໜັກບໍ່? ເຮົາຊິວ່າ ເອີ ຊາດພົບທີ່ແລ້ວ ເຮົາອາດຈະເຄີຍລັກ ແລະ ເຂົາກໍລັກໃຫ້ໄປກັນ ມັນກໍອາດຈະເປັນໄປໄດ້ ແຕ່ເຮົາບໍ່ໄດ້ຄິດແບບນັ້ນ ເຮົາບໍ່ໄດ້ປ່ອຍເລີຍແບບນັ້ນ ແຕ່ເຮົາກໍຕ້ອງແກ້ໄຂ ເບິ່ງວ່າເຂົາເອົາໄດ້ແນວໃດ ແລະ ຊິແກ້ໄຂເອົາຄືນມາໄດ້ແນວໃດ ທັງເອົາທັງຄວາມຮັກ ເອົາທັງເງິນເຮົາຫັ້ນນະ ຊິເອົາໄດ້ແນວໃດ ບໍ່ໄດ້ປ່ອຍປະລະເລີຍວ່າຕ້ອງຍອມໃຫ້ເຂົາ ແຕ່ວ່າເຮົາຕ້ອງໄດ້ແກ້ໄຂຕາມເຫດຕາມຜົນວ່າມັນຄວນຈະເປັນແນວໃດ ແຕ່ໃນທີ່ນີ້ບໍ່ໄດ້ທຸກແຕ່ຢ່າງໃດເລີຍ ແຕ່ວ່າເຮົາມາພິຈາລະນາວ່າເປັນຫຍັງຄວາມຮັກນັ້ນຈຶ່ງໄປ ແລະ ເປັນຫຍັງເງິນນັ້ນຈຶ່ງໄປ ແລ້ວເຮົາຊິເອົາເງິນໄດ້ມາຈັ່ງໃດ ຖ້າເອົາໄດ້ເຮົາກໍເຮັດ ຖ້າເອົາບໍ່ໄດ້ເຮົາກໍບໍ່ເຮັດ ເຮົາຫາເອົາໃໝ່ ຄວາມຮັກນັ້ນຄືກັນ ຖ້າເຮົາເອົາຄືນໄດ້ກໍເອົາ ເອົາຄືນບໍ່ໄດ້ກໍບໍ່ເປັນຫຍັງນະ ເພາະວ່າມັນກໍຕ້ອງໝົດໄປຢູ່ແລ້ວນະ ແຕ່ໃນການດຳເນີນຊີວິດຂອງເຮົາ ເຮົາຈະຍອມຕາມເວນຕາມກຳ ມັນເປັນໄປ ມັນບໍ່ຖືກຕ້ອງ ຄືວ່າ ກຳໃນປັດຈຸບັນນັ້ນດີທີ່ແມ່ນຖືກ ແມ່ນຍິ່ງໃຫຍ່ທີ່ສຸດ ກຳໃນອະດີດເຮົາບໍ່ສາມາດແກ້ໄຂໄດ້ ເພາະວ່າເຮົາໄດ້ເຮັດໄປແລ້ວ ເຊິ່ງບໍ່ມີ ທຸກສິ່ງທຸກຢ່າງ ເຮົາຟັງພະພຸດທະເຈົ້າແທ້ໆ ຄຳສອນຂອງພະພຸດທະອົງ ໃນຕາມຄວາມເປັນຈິງ ເຮົາກໍເຫັນໃນນັ້ນວ່າ ບໍ່ມີສິ່ງສັກສິດໃດໆທີ່ຈະມາດົນບັນດານຄວາມໂຊກດີຄວາມຫຍັງໃຫ້ເຮົາໄດ້ ມີແຕ່ການກະທຳຂອງເຮົາໃນອະດີດຕະຊາດ ແລະ ກັບປັດຈຸບັນ ຄືປັດຈຸບັນນີ້ແຫຼະສຳຄັນທີ່ສຸດ ເພາະວ່າເຮົາແກ້ໄຂໄດ້ ແຕ່ວ່າຜ່ານມາເຮົາແກ້ໄຂບໍ່ໄດ້ ແຕ່ເງິນທີ່ເສຍໄປ ຖ້າເຮົານຳເອົາໄດ້ເຮົາກໍນຳ ຄວາມຮັກທີ່ເອົາໄປໄດ້ເຮົາກໍຄືນ ເຮົາກໍເອົາຄືນຫາວິທີ ແຕ່ວ່າຕ້ອງດ້ວຍສັນຕິວິທີ ດ້ວຍເຮັດໃຫ້ເຮົາບໍ່ທຸກ ຄືວ່າເຂົາກໍເຮັດກຳແລ້ວ ຖ້າເຮົາໄປເຮັດດ້ວຍຄວາມທຸກ ດ້ວຍຄວາມເປັນເຮົາ ດ້ວຍຄວາມໜັກແຮງ ຮຸນແຮງ ນັ້ນກໍສ່ຳແມ່ນເຮົາສ້າງກຳຕໍ່ ເຊິ່ງບໍ່ແມ່ນກຳດີ ອັນນີ້ແມ່ນໃນການດຳເນີນຊີວິດຄະລືຫັດທີ່ເຮົາຍັງມີຄວາມເປັນເຮົາຢູ່ ເຮົາຜູ້ທີ່ບໍ່ຮູ້ ທີ່ຍັງບໍ່ໄດ້ສະດັບ ກໍຍັງຕ້ອງໄດ້ເບິ່ງຕາມຄວາມເປັນຈິງວ່າເຮົາຈະເຮັດຄືນແນວໃດທີ່ວ່າເຮົາບໍ່ທຸກ ພໍເຮົາມາຟັງແລ້ວ ໄດ້ສະດັບແລ້ວ ເຮົາກໍຍັງຕ້ອງແກ້ໄຂຈຸດນີ້ຢູ່ ບໍ່ໄດ້ປ່ອຍເລີຍຕາມເລີຍ ກໍເຮັດບຸນຊະ ໃຫ້ເຈົ້າເລີຍຊະ ເພາະວ່າຂ້ອຍຟັງທຳມະ ອັນນີ້ບໍ່ແມ່ນ ແຕ່ຕ້ອງໄດ້ແກ້ໄຂ ພະພຸດທະເຈົ້າເພິ່ນບໍ່ໄດ້ໃຫ້ຍອມແບບນັ້ນ ເພິ່ນໃຫ້ແກ້ໄຂດ້ວຍຄວາມຖືກຕ້ອງ ດ້ວຍຄວາມສະຕິປັນຍາວ່າຖືກຕ້ອງຄືແນວໃດ ຖືກຕ້ອງຄືເຮົາບໍ່ເກີດຄວາມທຸກ ບໍ່ເກີດການທະເລາະວິວາດ ສ້າງກຳສ້າງເວນຕໍ່ ຈະຢຸດໄດ້ແນວໃດ ຢຸດດ້ວຍການບໍ່ສ້າງຄວາມອະກຸສົນຕໍ່ ແຕ່ນັ້ນບໍ່ໄດ້ຍອມໃຫ້ເຂົາເດ້ ແຕ່ຕ້ອງເຮັດແນວໃດຈະໃຫ້ໄດ້ຄືນມາ ຖ້າບໍ່ໄດ້ເຮົາກໍຫາເອົາໃໝ່ ກໍຄືວ່າມີຫຼາຍວິທີຢູ່ ແຕ່ທີ່ວິທີນັ້ນຄືຈະບໍ່ແມ່ນການສ້າງອະກຸສົນ ແຕ່ວ່າເຮົາ ຄວາມຈິງລະ ຖ້າເຮົາຮູ້ເລິກກວ່ານັ້ນ ກໍຄືເອື້ອຍວັນເວົ້ານັ້ນແຫຼະ ເອື້ອຍວັນ ອັນນັ້ນ ນະວັດນີ້ເວົ້າໄດ້ດີຫຼາຍ ຖືວ່າເປັນຂວັນ ແລະ ກຳລັງໃຈໃຫ້ພວກເຮົາທີ່ເວົ້າອອກມາແບບນັ້ນເດີ ໃນທີ່ສຸດມັນບໍ່ມີເຮົາ ບໍ່ມີເຂົາ ບໍ່ມີບຸກຄົນຫັ້ນນະ ຖ້າເຮົາເຂົ້າໃຈຕົງນີ້ແລ້ວ ຈົບເລີຍ ການທີ່ເຂົາຈະລັກເງິນ ຫຼື ແບ່ງຄວາມຮັກໄປໃຫ້ຜູ້ອື່ນ ມັນບໍ່ມີຫຍັງແລ້ວ ເຮົາເຂົ້າໃຈໄດ້ທຸກຢ່າງແລ້ວ ເພາະວ່າເຮົາບໍ່ຕ້ອງແກ້ໄຂຫຍັງແລ້ວ ຄຳວ່າບໍ່ມີເຮົານະ ແຕ່ເຮົາຈະຮູ້ວ່າໃນການດຳເນີນຊີວິດເຮົາເປັນແນວໃດ ຖ້າເຮົາຮູ້ຈຸດນັ້ນແລ້ວ ແຕ່ເຮົາຍັງບໍ່ຮູ້ເທື່ອ ແຕ່ເຮົາກໍບໍ່ຍອມ ແຕ່ວ່າເຮົາຈະແກ້ໄຂໂດຍການທີ່ບໍ່ໃຫ້ມັນເກີດອະກຸສົນ ເຮົາຈະເມດຕາກັບເຂົາໄດ້ເທົ່າທີ່ເຮົາເຮັດ ຫຼືວ່າຍົກໃຫ້ເຂົາເລີຍບໍ່ ສ້າງຄວາມດີນຳເຂົາເລີຍ ໃຫ້ເຂົາຮັກເຮົາ ຮັກແພງເຮົາ ຖືວ່າຂ້ອຍໃຫ້ເຈົ້າ ຂ້ອຍເມດຕາເຈົ້າ ຖ້າເຮົາເຮັດຈຸດໄດ້ນັ້ນແມ່ນຈິດເຮົາທີ່ສູງສົ່ງທີ່ສຸດ ແຕ່ວ່າມະນຸດເຮົາເຮັດບໍ່ໄດ້ ເຮັດບໍ່ໄດ້ກໍເຮັດຈັ່ງໃດກໍໄດ້ ທີ່ວ່າບໍ່ໃຫ້ມັນເກີດອະກຸສົນຕໍ່ ໄດ້ພິຈາລະນາຄຳສອນນີ້ແຫຼະເພີ່ມຂຶ້ນ ແລ້ວກະສູງສຸດກໍຄືບໍ່ມີເຂົາບໍ່ມີເຮົານັ້ນແຫຼະ ມີແຕ່ຄວາມວ່າງເປົ່ານະ ມະນຸດທີ່ວ່າແຍ່ງຍາດຍິງກັນທຸກຢ່າງນະ ກໍແມ່ນຍາດຄວາມວ່າງເປົ່າ ບໍ່ເຂົ້າໃຈຕາມຄວາມເປັນຈິງ ຄືຜູ້ທີ່ຟັງມາຫຼາຍຈະເຂົ້າໃຈ ຄືເສັງກໍຍັງເຂົ້າໃຈໜ້ອຍໜຶ່ງ ກໍຂອບໃຈທຸກຄົນທີ່ທ່ານໃນກຸ່ມ ຂອບໃຈເອື້ອຍສີສົມພອນ ເອື້ອຍແມວ ຂອບໃຈນາງແອ ຂອບໃຈນາງນາຍ ຂອບໃຈໝົດທຸກຄົນເລີຍ ນີ້ຂອບໃຈນາວັນ ກາບຂອບໃຈທ່ານອາຈານທັງສອງຫຼາຍໆເຈົ້າ ກໍຂໍທາງທ້າຍນີ້ກໍຝາກໄວ້ຄືວ່າ ການທີ່ເຮົາຈະເຂົ້າໃຈເຖິງສະພາວະທຳຕາມຄວາມເປັນຈິງ ຫຼືວ່າບັນລຸທຳທີ່ເປັນພະອໍລະຫັນໄດ້ນັ້ນ ກໍມີຫົນທາງດຽວ ຄືຟັງຄຳຂອງພະພຸດທະອົງ ຟັງຄຳຈິງ ໄຕ່ຕອງວ່າຄຳນັ້ນເປັນຄຳຈິງ ແມ່ນຂອງພະພຸດທະເຈົ້າແທ້ ແມ່ນເກີດຂຶ້ນກັບທຸກຂະນະກັບຕົວເຮົາແທ້ ແລ້ວກໍມາໄຕ່ຕອງເຫັນວ່າແທ້ ແລ້ວກໍເອົາມາພິຈາລະນາທຸກຂະນະ ທຸກຂະນະ ເຊິ່ງວ່າການພິຈາລະນາທຸກຂະນະ ບໍ່ແມ່ນວ່າເຮົາເບິ່ງຊີຣີໜັງເກົາຫຼີຢູ່ ຍັງບໍ່ມີເວລາໄປພິຈາລະນາ ບໍ່ແມ່ນ ຂະນະທີ່ເຮົາເບິ່ງຊີຣີເກົາຫຼີຢູ່ຫັ້ນ ເຮົາກໍສາມາດພິຈາລະນາທຳໄດ້ວ່າ ສຽງນັ້ນມັນເກີດ ມັນກໍດັບ ມັນເໝືອນໄປ ທຸກຂະນະມັນກໍມີການເກີດ ໝົດໄປ ທຸກຢ່າງເຮົາພິຈາລະນາໄດ້ກັບການດຳເນີນຊີວິດທຸກຂະນະ ທຸກຂະນະ ຖ້າເຮົາເຮັດເລື້ອຍໆ ເຮົາກໍຈະເກີດຂຶ້ນເອງ ເຮົາຕ້ອງພະຍາຍາມ ທຳອິດຕ້ອງພະຍາຍາມກ່ອນ ອັນນີ້ເສັງກໍບອກຕົວເອງ ແລ້ວກໍເວົ້າໃຫ້ທຸກຄົນຟັງ ເພື່ອວ່າມີ ເສັງເວົ້າບໍ່ຖືກ ແລ້ວຜູ້ອື່ນກໍຈະໄດ້ບອກເພີ່ມເຕີມຫັ້ນນະ ຈະໄດ້ຄວາມຮູ້ຕົວນີ້ ກໍເຫັນວ່າການພິຈາລະນາທຳບໍ່ໄດ້ແຍກ ບໍ່ຕ້ອງພັກຕົວນັ້ນມາພິຈາລະນາທຳແຕ່ຢ່າງໃດ ມັນພິຈາລະນາໄປນຳທຸກຂະນະ ທຸກຂະນະ ການປະຕິບັດທຳ ຫ້ອງປະຕິບັດທຳ ຄືແມ່ນໂລກທັງໂລກນີ້ ຜ່ານຫູ ລີ້ນ ຕາ ກາຍ ໃຈ ດັ່ງນີ້ ເຊິ່ງມີສາມຂັ້ນຕອນເທົ່ານັ້ນທີ່ຈະເຮັດເຮົາໄປ ເຖິງພະອໍລະຫັນນັ້ນໄດ້ທຸກຂະນະ. ແຕ່ວ່າເລີ່ມຈາກນ້ອຍໆນີ້ລະໄປ ຄື 100% ກໍເລີ່ມຈາກ 0.001% ຖ້າເຮົາເຂົ້າໃຈຕົວນີ້ ຄວາມທຸກກໍຄ່ອຍໝົດໄປ ໝົດໄປ ກິເລດກໍຄ່ອຍເຫັນຕາມຄວາມເປັນຈິງໝົດໄປແຫຼະ ທຸກຂະນະວ່າບໍ່ມີເຮົານີ້ເຈົ້າ. ຂອບໃຈຫຼາຍໆ ກາບຂອບໃຈທ່ານອາຈານທັງສອງຫຼາຍໆ. ຂໍເອື້ອຍໃຫຍ່ເຮົາແຜ່ເມດຕາເນາະ ເອື້ອຍແມ່ເນາະ ຂອບໃຈເດີ ສາທຸ. ເຈົ້າ ກະກາບຂອບພະຄຸນ ແລ້ວກະອະນຸໂມທະນາທ່ານອາຈານທັງສອງ ແລ້ວກະນ້ອງໆທຸກຄົນຢ່າງຫຼາຍເຈົ້າ. ມື້ນີ້ເປັນສິ່ງທີ່ເປັນມົງຄົນຢ່າງຍິ່ງເລີຍ ຊິໄດ້ເຂົ້າມາຟັງຕັ້ງແຕ່ເລີ່ມຕົ້ນ ຈົນກະທັ່ງມາຮອດນາທີທີ່ນ້ອງເສັງໄດ້ກ່າວໄປເນາະ. ກະຕ້ອງກາບອະນຸໂມທະນາເປັນຢ່າງຍິ່ງກັບນ້ອງແອ ທີ່ໄດ້ຍົກຕົວຢ່າງຂຶ້ນມາ ແລ້ວກະ ຊຶ່ງກະເປັນຕົວຢ່າງຂອງຊີວິດຂອງພວກໝູ່ເຮົາທຸກຄົນ ທີ່ເກີດມາ ທີ່ຍັງຕ້ອງເກີດຢູ່ ແລ້ວກະເປັນສິ່ງທີ່ທ່ານອາຈານອະທິບາຍເນາະ. ອັນນີ້ເອື້ອຍກໍຂໍອະນຸຍາດນິດໜຶ່ງ ກ່ອນຊິແຜ່ເມດຕາ ກໍຄືວ່າທ່ານອາຈານ ຫຼືວ່າທຸກໆຄົນກ່າວມານີ້ ເຮັດໃຫ້ເຈົ້າຂອງນີ້ໄດ້ຄິດ ແລະ ພິຈາລະນາໄປນຳວ່າ ໂອ້ ນີ້ເນາະ ມັນປະມວນລົງໄປວ່າພວກເຮົາກຳລັງສຶກສາ ຫຼື ທຸກສິ່ງທຸກຢ່າງທີ່ທ່ານອາຈານເພິ່ນຍົກອຸປະມາອຸປະໄມມາເນາະ ໄດ້ເຫັນພາບຂຶ້ນມານຳ ໃນເລື່ອງຄວາມທຸກວ່ານີ້ທຸກນີ້ ພວກເຮົາກຳລັງປະເຊີນກັນຢູ່ ບໍ່ວ່ານີ້ລະ ຄວາມທຸກກາຍທຸກໃຈ ສິ່ງທີ່ເກີດຂຶ້ນ ບໍ່ແມ່ນຂະໜາດວ່າເລື່ອງເປັນຄວາມສຸກ ມັນກໍເປັນທຸກໄດ້ ເພາະວ່າມັນໝົດໄປແລ້ວ. ຄືຈັ່ງນ້ອງແອເພິ່ນໄປທ່ຽວແຄນາດາມາເນາະ ກໍຄືຈັ່ງຊິມີຄວາມສຸກຢູ່ ແຕ່ມັນກໍໝົດໄປແລ້ວ ນັ້ນກໍໝາຍຄວາມວ່າມັນບໍ່ຄົງທີ່ ມັນບໍ່ແນ່ນອນ. ນີ້ຄືຄວາມທຸກ ແລ້ວກະມັນມາຈາກໃສ? ອາຈານເພິ່ນກໍກ່າວໄປເດ້ ຈຶ່ງມາສະຫຼຸບຢູ່ຕົງອະລິຍະສັດສີ່ ທຸກ ແລ້ວກະເຫດແຫ່ງທຸກ ແລ້ວກະຈັ່ງໃດເນາະ ເຮົາຈັ່ງຊິໄປດັບທຸກໄດ້? ຍັງບໍ່ທັນໄປເວົ້າເຖິງວ່າດັບແລ້ວເປັນຈັ່ງໃດຫັ້ນນະ ກໍເປັນໄປຂັ້ນໄປຕອນຈັ່ງຊີ້ຢູ່. ກໍໄດ້ພິຈາລະນາໄປນຳຈັ່ງຊີ້ ກໍຕ້ອງກາບຂອບພະຄຸນ ແລ້ວກໍອະນຸໂມທະນາກັບທ່ານອາຈານຫຼາຍໆ ແລ້ວກໍອະນຸໂມທະນາກັບນ້ອງວັນອີກ ເພາະວ່າອາທິດໜ້າເນາະ ນ້ອງເສັງ ນ້ອງວັນເພິ່ນກໍຊິຂໍໃຫ້ທ່ານອາຈານນີ້ໄດ້ໂອກາດຖາມ ຫຼືວ່ານ້ອງວັນເອງຊິໄດ້ສົນທະນາກັບທຳກັບທ່ານອາຈານ ໃຫ້ພວກເຮົາໄດ້ເກີດຄວາມຮູ້ ລະນຳ ເພາະວ່ານ້ອງວັນ ຊຶ່ງເປັນແມ່ຂອງນ້ອງພົງນີ້ກະ ເພິ່ນຄືຊິໄດ້ມີພື້ນຖານຫຍັງຫຼາຍຢູ່ ຊິມີແນວມາໃຫ້ໄປດຶງເອົາຄວາມຮູ້ຈາກທ່ານອາຈານອອກມາໃຫ້ພວກໝູ່ເຮົາໄດ້ຟັງໄດ້ເຂົ້າໃຈຂຶ້ນ. ກາບຂອບພະຄຸນອະນຸໂມທະນາຫຼາຍໆ ລະກ່ອນທີ່ໝູ່ເຮົາຊິຈາກກັນໄປເນາະ ມື້ນີ້ກໍຂໍພວກເຮົາທຸກຄົນມາຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ດ້ວຍພະອົງເອງ ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ຜູ້ສະເດັດໄປດີແລ້ວ ຜູ້ຮູ້ແຈ້ງໂລກ ຜູ້ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ ຜູ້ຈຳແນກແຈກແຈງພະທຳອັນປະເສີດ ກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ ເປັນທຳທີ່ຜູ້ສຶກສາ ແລະ ປະຕິບັດ ເພິ່ງປາກົດຊັດໄດ້ດ້ວຍໂຕເອງ. ກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ ຜູ້ປະຕິບັດເພື່ອກຳຈັດລາຄະ ຜູ້ປະຕິບັດເພື່ອກຳຈັດໂທສະ ຜູ້ປະຕິບັດເພື່ອກຳຈັດໂມຫະ ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ. ດ້ວຍອຳນາດຄຸນພະລັດຕະນະໄຕ, ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງເບິດທັງສິ້ນ ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນຊຶ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າທັງຫຼາຍຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າ, ຕາຍາຍ, ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ກາບສາທຸຄ່ະ. ກາບຂອບພະຄຸນ ແລະ ອະນຸໂມທະນາທ່ານອາຈານ ແລະ ທຸກໆທ່ານຄ່ະ. ສະບາຍດີເຈົ້າ. ອະນຸໂມທະນາບຸນນຳຜູ້ສູ່ຄົນເດີ. ສຳບາຍດີ. ພໍ້ກັນໃໝ່. ສາທຸ. ສາທຸ.